ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານແຂກທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ຂ້າພະເຈົ້າຕາງໜ້າກອງເລຂາ ຂໍອະນຸຍາດນຳເອົາຮ່າງມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ລາຍງານຕໍ່ກອງປະຊຸມເພື່ອພິຈາລະນາ ມີລະອຽດຄືແນວນີ້. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງປີ 2025 ມາດຕາ 53, ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82/ສປຊ ລົງວັນທີ 30 ມິຖຸນາ 2020 ມາດຕາ 60 ຂໍ້ 1. ອີງຕາມບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງວັນທີ 9 ມິຖຸນາ 2025 ຜ່ານການຄົ້ນຄວ້າພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຕໍ່ບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກອງປະຊຸມຕົກລົງ. ມາດຕາ 1 ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025. ກອງປະຊຸມສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ຕາມມະຕິຂອງສະພາແຫ່ງຊາດ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ໄລຍະ 6 ເດືອນຕົ້ນປີ 2025 ພາຍໃຕ້ສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ບວກກັບຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຈາກປັດໄຈພາຍໃນ, ແຕ່ດ້ວຍຄວາມພະຍາຍາມ ແລະ ເອົາໃຈໃສ່ຂອງລັດຖະບານ ສາມາດຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ, ຫຼາຍຄາດໝາຍມີຄວາມຄືບໜ້າດີ ເປັນຕົ້ນ ການເຕີບໂຕຂອງເສດຖະກິດ ຫຼືວ່າ GDP ຄາດຄະເນ ຖືວ່າໂຕນີ້ບໍ່ທັນມີຕົວເລກເນາະ, ຕາມມະຕິຂອງສະພາແມ່ນ 4.8% ຂຶ້ນໄປ. ແລະ ບັນດາຕົວເລກຕ່າງໆ ກໍຖືວ່າຍັງບໍ່ທັນມີເນາະ, ແລະ ມະຕິຂອງສະພາກໍຖືວ່າ 4.3%. ຂະແໜງອຸດສາຫະກຳ ຕາມມະຕິຂອງສະພາກໍ 4.3%, ຂະແໜງບໍລິການ ຕາມມະຕິຂອງສະພາ 5.5%, ພາສີອາກອນ ຕາມມະຕິຂອງສະພາ 5.5%. ອັນນີ້ຖືວ່າບໍ່ທັນມີຕົວເລກ ແລະ ສະເໜີທາງເບື້ອງລັດຖະບານຊິໄດ້ສະໜອງໃຫ້ຕື່ມເນາະ. ສອງ ການປະຕິບັດລາຍຮັບງົບປະມານ ຄາດຄະເນຈະປະຕິບັດໄດ້ 37,100 ຕື້ກີບ ເທົ່າກັບ 54.42% ຂອງແຜນການປີ, ມະຕິຂອງສະພາແມ່ນ 68,100 ຕື້ກີບ, ໃນນັ້ນ ລາຍຮັບພາຍໃນ ລາຍຮັບພາຍໃນ 31,892 ຕື້ກີບ ເທົ່າກັບ 50.86% ຂອງແຜນການປີ, ມະຕິຂອງສະພາ 62,700 ຕື້, ຊຶ່ງປະກອບມີລາຍຮັບພາສີອາກອນ 28,848 ຕື້ກີບ ເທົ່າກັບ 50% ຂອງແຜນການປີ, ມະຕິຂອງສະພາ 57,154 ຕື້ກີບ. ລາຍຮັບບໍ່ແມ່ນພາສີອາກອນ 3,044 ຕື້ກີບ ເທົ່າກັບ 53% ຂອງແຜນການປີ, ມະຕິຂອງສະພາ 5,546 ຕື້ກີບ. ລາຍຮັບຈາກການຊ່ວຍເຫຼືອລ້າ 1,672 ຕື້ກີບ ເທົ່າກັບ 31% ຂອງແຜນການປີ, ມະຕິຂອງສະພາ 5,400 ຕື້ກີບ. ສາມ ການປະຕິບັດລາຍຈ່າຍງົບປະມານ ຄາດຄະເນຈະປະຕິບັດໄດ້ 36,380 ຕື້ກີບ ເທົ່າກັບ 50.63% ຂອງແຜນການປີ, ມະຕິຂອງສະພາ 71,850 ຕື້ກີບ. ໃນນັ້ນ ຖືວ່າລາຍຈ່າຍບໍລິຫານປົກກະຕິ ໂຕນີ້ກໍຖືວ່າບໍ່ທັນມີຕົວເລກເນາະ, ຕາມມະຕິຂອງສະພາແມ່ນ 47,300 ຕື້ກີບ. ອັນນີ້ກໍສະເໜີໃຫ້ທາງກະຊວງການເງິນສະໜອງຂໍ້ມູນຕື່ມ. ລາຍຈ່າຍການລົງທຶນກໍຖືວ່າບໍ່ທັນມີ ຕົວເລກຕາມມະຕິຂອງສະພາແມ່ນ 24,550 ຕື້ກີບ. ອັນນີ້ກໍສະເໜີທາງກະຊວງການເງິນສະໜອງຂໍ້ມູນຕື່ມ. ການປະຕິບັດຄາດໝາຍແຜນເງິນຕາກໍມີຄວາມຄືບໜ້າດີ ເປັນຕົ້ນ ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 11 ເປີເຊັນ, ມະຕິຂອງສະພາແມ່ນບໍ່ໃຫ້ເກີນ 9 ເປີເຊັນ. ອັດຕາແລກປ່ຽນເງິນກີບແຂງຄ່າ 0.2 ເປີເຊັນ ທຽບໃສ່ເງິນໂດລາສະຫະລັດ ແລະ ອ່ອນຄ່າ 0.42 ເປີເຊັນ ທຽບໃສ່ເງິນບາດ. ຄັງສຳຮອງເງິນຕາຕ່າງປະເທດຄາດຄະເນຈະກຸມການນຳເຂົ້າບໍ່ໃຫ້ຫຼຸດ 5 ເດືອນ. ການຄຸ້ມຄອງລາຍຮັບຈາກການສົ່ງອອກຄາດຄະເນຈະປະຕິບັດໄດ້ 70 ເປີເຊັນຂອງການສົ່ງອອກທັງໝົດ. ມູນຄ່າການຄ້າຕ່າງປະເທດຄາດຄະເນປະຕິບັດໄດ້ເກີນດຸນ, ໃນນັ້ນ ມູນຄ່າການສົ່ງອອກໃນໄລຍະ 5 ເດືອນຕົ້ນປີປະຕິບັດໄດ້ 53.70 ເປີເຊັນຂອງແຜນການປີ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 62.85 ເປີເຊັນຂອງແຜນການປີ. ມະຕິຂອງສະພາແມ່ນ 9,894.92 ລ້ານໂດລາສະຫະລັດ. ມູນຄ່າການນຳເຂົ້າໃນໄລຍະ 5 ເດືອນຕົ້ນປີປະຕິບັດໄດ້ 45.2 ເປີເຊັນຂອງແຜນການປີ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 52.47 ເປີເຊັນຂອງແຜນການປີ. ມະຕິຂອງສະພາແມ່ນ 8,997.68 ລ້ານໂດລາສະຫະລັດ. ການຈັດຕັ້ງປະຕິບັດຄາດໝາຍດ້ານວັດທະນະທຳສັງຄົມ ຖືວ່າໃນນີ້ມີ 21 ຄາດໝາຍສາມາດບັນລຸໄດ້ຕາມແຜນການ ແລະ ມີແປດຄາດໝາຍມີຄວາມຄືບໜ້າດີ. ລາຍລະອຽດແຕ່ລະຄາດໝາຍແມ່ນໄດ້ມີເອກະສານຊ້ອນທ້າຍ. ເຈັດ ແມ່ນການຈັດຕັ້ງປະຕິບັດຄາດໝາຍດ້ານສິ່ງແວດລ້ອມ ຖືວ່າຄາດຄະເນບາງຄາດໝາຍກໍເຫັນວ່າມີຄວາມຄືບໜ້າດີ. ລະອຽດການຈັດຕັ້ງປະຕິບັດແຕ່ລະຄາດໝາຍກໍໄດ້ມີເອກະສານຊ້ອນທ້າຍ. ໄປຄຽງຄູ່ກັບການບັນດາຄາດໝາຍທີ່ມີຄວາມຄືບໜ້າດີດັ່ງກ່າວ, ກອງປະຊຸມເຫັນວ່າການຈັດຕັ້ງປະຕິບັດບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມໄລຍະ 6 ເດືອນຕົ້ນປີ, ບາງຄາດໝາຍຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມມະຕິຂອງສະພາແຫ່ງຊາດ ເປັນຕົ້ນ: ໜຶ່ງ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຕິດພັນກັບບັນດາການຈັດຕັ້ງປະຕິບັດສອງວາລະແຫ່ງຊາດ ຍັງບໍ່ທັນເຫັນໄດ້ຜົນງານອັນພົ້ນເດັ່ນ, ສະພາບການລັກລອບຄ້າຂາຍຢາເສບຕິດ, ການເສບຢາເສບຕິດປະເພດຕ່າງໆ ມີທ່າອ່ຽງເພີ່ມຂຶ້ນ ແລະ ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ຍ້ອນຕິດພັນກັບບັນຫາຢາເສບຕິດ ຍັງບໍ່ທັນມີທ່າຫຼຸດລົງ. ສອງ, ເສດຖະກິດມະຫາພາກມີການຂະຫຍາຍຕົວ, ແຕ່ການພັດທະນາເສດຖະກິດສັງຄົມໃນໄລຍະປັດຈຸບັນ ຍັງບໍ່ທັນໄປຕາມທິດສີຂຽວ ແລະ ຍືນຍົງ, ສ່ວນຫຼາຍຍັງອາໄສການຂຸດຄົ້ນຊັບພະຍາກອນທຳມະຊາດ, ຂາຍວັດຖຸດິບເປັນຫຼັກ. ສິ່ງແວດລ້ອມທຳມະຊາດຖືກທຳລາຍຢ່າງໜັກໜ່ວງ, ສ້າງຜົນກະທົບຮ້າຍແຮງທາງດ້ານສິ່ງແວດລ້ອມ, ທຳມະຊາດ, ສັງຄົມ ແລະ ຕໍ່ປະຊາຊົນໃນພື້ນທີ່ໂຄງການຕັ້ງຢູ່. ສາມ, ການຈັດເກັບລາຍຮັບຈາກໂຄງການທົດລອງວາລະແຫ່ງຊາດ ຈາກການຂຸດຄົ້ນແຮ່ທາດ ແລະ ຄຣິບໂຕ ຍັງປະຕິບັດໄດ້ໜ້ອຍ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການມອບພັນທະເຂົ້າງົບປະມານຍັງຊັກຊ້າບໍ່ໄດ້ຄົບຖ້ວນ, ການຫັນເປັນທັນສະໄໝໃນການຈັດເກັບລາຍຮັບຍັງບໍ່ທັນທົ່ວເຖິງ, ໂດຍສະເພາະອາກອນທີ່ດິນຜ່ານລະບົບທະນາຄານຍັງມີຄວາມຫຍຸ້ງຍາກ. ສີ່, ການປະຕິບັດລາຍຈ່າຍງົບປະມານລວມທັງບ່ວງກອງທຶນທາງບໍ່ທັນສຳເລັດ, ເຮັດໃຫ້ການບູລະນະສ້ອມແປງເສັ້ນທາງຊັກຊ້າ, ສ້າງຄວາມຫຍຸ້ງຍາກໃຫ້ແກ່ການຄົມມະນາຄົມຂົນສົ່ງ, ກໍຄືການສັນຈອນຂອງປະຊາຊົນ. ຫ້າ, ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມ ຍັງມີ 12 ຄາດໝາຍຍັງມີຄວາມຄືບໜ້າໜ້ອຍ ແລະ ບາງຄາດໝາຍມີຄວາມສ່ຽງຈະບໍ່ບັນລຸ ເປັນຕົ້ນ ອັດຕາການເຂົ້າຮຽນໃໝ່ລວມ ປ.5 ແລະ ຂັ້ນ ມ.4, ອັດຕາປະລະການຮຽນ, ອັດຕາສ່ວນເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການເກີດລູກມີແພດຊ່ວຍ ແລະ ອັດຕາການໃຫ້ວັກຊິນກັນພະຍາດ. ມາດຕາ 2 ຮັບຮອງເອົາທິດທາງແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025 ມີດັ່ງນີ້. ກອງປະຊຸມເຫັນດີເປັນເອກະພາບຕໍ່ທິດທາງແຜນວຽກຈຸດສຸມ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນ ທ້າຍປີ 2025 ແລະ ມາດຕະການຈັດຕັ້ງປະຕິບັດຕາມການສະເໜີຂອງລັດຖະບານ. ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດທິດທາງແຜນການ 6 ເດືອນທ້າຍປີ ໃຫ້ບັນລຸຕາມແຜນການ, ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ບາງມາດຕະການເພີ່ມເຕີມດັ່ງນີ້. ໜຶ່ງ, ເພີ່ມທະວີຄວາມເອົາໃຈໃສ່ໃນການຜັນຂະຫຍາຍມະຕິກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11, ມະຕິຂອງສະພາແຫ່ງຊາດ ແລະ ສອງວາລະແຫ່ງຊາດ ໃນໄລຍະປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ໃຫ້ມີຜົນສຳເລັດຕາມຄາດໝາຍ. ສອງ, ສືບຕໍ່ປະຕິບັດຄາດໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ແລະ ສອງວາລະແຫ່ງຊາດ ທີ່ຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງຈະບໍ່ບັນລຸໃຫ້ສຳເລັດຕາມມະຕິຂອງສະພາແຫ່ງຊາດ. ໃນນັ້ນ, ສະເໜີໃຫ້ລັດຖະບານສຸມໃສ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມໃນປັດຈຸບັນ ເປັນຕົ້ນ: ໜຶ່ງ, ຄຸ້ມຄອງ ແລະ ແກ້ໄຂບັນຫາເງິນເຟີ້ ໃຫ້ບັນລຸໄດ້ໜຶ່ງຕົວເລກຕາມມະຕິຂອງສະພາແຫ່ງຊາດ, ຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມສະຖຽນ ແລະ ຄຸ້ມຄອງລາຄາສິນຄ້າທີ່ຈຳເປັນ ເປັນຕົ້ນ ອາຫານ, ນ້ຳມັນເຊື້ອໄຟ, ໄຟຟ້າ, ເຄື່ອງອຸປະໂພກບໍລິໂພກທີ່ກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພະນັກງານລັດຖະກອນ, ທະຫານ, ຕຳຫຼວດ. ສອງ, ແກ້ໄຂບັນຫາເຄັ່ງຮ້ອນທາງດ້ານວັດທະນະທຳສັງຄົມ ເປັນຕົ້ນ ການຂາດແຄນຄູສອນ, ການປະລະການຮຽນ, ການພັດທະນາຍົກລະດັບສີມືແຮງງານ, ການສ້າງວຽກເຮັດງານທຳ, ການປັບປຸງກອງທຶນປະກັນສຸຂະພາບ ແລະ ກອງທຶນປະກັນສັງຄົມໃຫ້ເຂັ້ມແຂງ, ຍົກສູງຄຸນນະພາບການບໍລິການປິ່ນປົວສຸຂະພາບໃຫ້ມີຄຸນນະພາບ ແລະ ທົ່ວເຖິງ. ສາມ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມອື່ນໆ ເປັນຕົ້ນ ບັນຫາຢາເສບຕິດ, ຢາສູບໄຟຟ້າ, ນ້ຳກະທ່ອມ, ຄໍລາເຈນປະສົມສານເປັນອັນຕະລາຍຕໍ່ສຸຂະພາບ, ການຄຸ້ມຄອງຮ້ານບັນເທີງ ແລະ ອຸບັດຕິເຫດຕາມທ້ອງຖະໜົນ, ການລັກລອບຄ້າຂາຍເຖື່ອນ ແລະ ປາກົດການຫຍໍ້ທໍ້ດ້ານສັງຄົມອື່ນໆ. ສີ່, ພິຈາລະນາການຍຸຕິໂຄງການສະເໜີໃໝ່ກ່ຽວກັບການຂຸດຄົ້ນແຮ່ທາດທຸກປະເພດ ແລະ ສະເໜີໂຈະການຈັດຕັ້ງປະຕິບັດໂຄງການທີ່ໄດ້ອະນຸຍາດຜ່ານມາ ເພື່ອກວດກາ ແລະ ປະເມີນຜົນຄືນ ແລ້ວຈຶ່ງຄ່ອຍພິຈາລະນາຈັດຕັ້ງປະຕິບັດຕໍ່ໄປ. ຫ້າ, ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກໃຫ້ແຂງແຮງຂຶ້ນກວ່າເກົ່າຕາມວາລະແຫ່ງຊາດ. ຫ້າ, ສູ້ຊົນສ້ອມແປງເສັ້ນທາງທີ່ເປ່ເພໃຫ້ກັບຄືນສູ່ສະພາບປົກກະຕິໂດຍໄວ ເພື່ອອຳນວຍຄວາມສະດວກການຄົມມະນາຄົມຂົນສົ່ງ, ຕິດຕາມກວດກາການລົດບັນທຸກສິນຄ້ານ້ຳໜັກເກີນ ແລະ ມີມາດຕະການຕໍ່ຜູ້ລະເມີດຢ່າງເຂັ້ມງວດ. ຫົກ, ເອົາໃຈໃສ່ຄຸ້ມຄອງສ້ອມແປງບັນດາໂຄງການຊົນລະປະທານ ເພື່ອຮັບປະກັນການສະໜອງນ້ຳໃຫ້ແກ່ການຜະລິດຂອງຊາວກະສິກອນໃຫ້ໄດ້ຕາມແຜນການ. ສືບຕໍ່ນຳໃຊ້ເຄື່ອງມືລະບົບທັນສະໄໝໃນການຈັດເກັບລາຍຮັບທຸກຂະແໜງການ ແລະ ຄຸ້ມຄອງລາຍຈ່າຍໃຫ້ເປັນລະບົບຄົບຊຸດ, ລວມສູນ ແລະ ສາມາດເຊື່ອມໂຍງກັບທຸກຂະແໜງການ, ເກັບລາຍຮັບຈາກຖານລາຍຮັບທີ່ເປັນທ່າແຮງໃຫ້ຄົບຖ້ວນ, ສ້າງຖານລາຍຮັບໃໝ່ຈາກແຫຼ່ງຕ່າງໆ ໃຫ້ພື້ນຖານລະບົບການເງິນແຫ່ງຊາດມີຄວາມໝັ້ນຄົງ, ຮັກສາສະຖຽນລະພາບທາງດ້ານເສດຖະກິດມະຫາພາກ. ເຈັດ, ຮີບຮ້ອນປະຕິບັດລາຍຈ່າຍງົບປະມານບໍລິຫານ ແລະ ການລົງທຶນຂອງລັດ, ໂດຍສະເພາະບ່ວງກອງທຶນທາງປີ 2025 ໃຫ້ສຳເລັດຕາມແຜນການ. ແປດ, ສືບຕໍ່ການປະຕິຮູບລັດວິສາຫະກິດໃຫ້ສຳເລັດຕາມແຜນການ, ມີປະສິດທິຜົນ, ມີກຳໄລ, ສ້າງລາຍຮັບເຂົ້າງົບປະມານ. ເກົ້າ, ສ້າງສະຖຽນລະພາບທາງດ້ານການເງິນ, ເງິນຕາ, ຄຸ້ມຄອງລາຄາສິນຄ້າໃນຕະຫຼາດ ແລະ ມີມາດຕະການເດັດຂາດຕໍ່ການປັ່ນປ່ວນອັດຕາແລກປ່ຽນ. 10, ຍົກສູງການນຳໃຊ້ເງິນກີບ, ຄຸ້ມຄອງການຖືຄອງ ແລະ ໃຊ້ຈ່າຍເງິນຕາຕ່າງປະເທດໃຫ້ເຄັ່ງຄັດ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກໃຫ້ຜ່ານລະບົບທະນາຄານໃຫ້ໄດ້ 70% ຂຶ້ນໄປ. ຕາມມະຕິກອງປະຊຸມສະພາແຫ່ງຊາດ ເພື່ອເພີ່ມຄັງສຳຮອງ ແລະ ແກ້ໄຂການຂາດດຸນ, ການດຸນຊຳລະການຄ້າກັບຕ່າງປະເທດໃຫ້ຫຼຸດລົງ. 11 ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ສອດຄ່ອງຕາມກົດໝາຍຢ່າງເຂັ້ມງວດ, ພັດທະນາພະລັງງານແສງຕາເວັນ, ພະລັງງານລົມ ເພື່ອສະໜອງໄຟຟ້າໃຫ້ພຽງພໍ ແລະ ຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າຄືນໃໝ່ໃຫ້ແທດເໝາະກັບການຊົມໃຊ້ຂອງປະຊາຊົນ ແລະ ການດຳເນີນທຸລະກິດ. 12 ເອົາໃຈໃສ່ປະຕິບັດຄາດໝາຍການອອກໃບຕາດິນໃຫ້ໄດ້ຕາມມະຕິຂອງສະພາແຫ່ງຊາດທີ່ໄດ້ຮັບຮອງ. 13 ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ເອົາໃຈໃສ່ປະຕິບັດກົດໝາຍຢ່າງເຂັ້ມງວດ ແລະ ເດັດຂາດ, ຫຼຸດຜ່ອນການຍົກເວັ້ນການປະຕິບັດພັນທະພາສີອາກອນຕ່າງໆ. 14 ໃຫ້ຄະນະປະຈຳສະພາແຫ່ງຊາດສົມທົບກັບລັດຖະບານ ຄົ້ນຄວ້າຄວາມອາດສາມາດການພັດທະນາ ແລະ ນຳໃຊ້ພະລັງງານທົດແທນໃນຕໍ່ໜ້າ ເປັນຕົ້ນພະລັງງານນິວເຄລຍ. 15 ເອົາໃຈໃສ່ກະກຽມແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 10 2026-2030 ແລະ ແຜນການປີ 2026 ໂດຍສົມທົບແຕ່ຫົວທີກັບສະພາແຫ່ງຊາດ ກ່ອນນຳສະເໜີຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ມາດຕາ 3 ການຈັດຕັ້ງປະຕິບັດ. ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ. 2 ມອບໃຫ້ຄະນະປະຈຳສະພາແຫ່ງຊາດ, ກຳມາທິການແຜນການການເງິນ ແລະ ກວດສອບ, ບັນດາກຳມາທິການກົງຈັກທີ່ຄະນະປະຈຳສະພາແຫ່ງຊາດສ້າງຕັ້ງ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ດຳເນີນການຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ ຕາມພາລະບົດບາດ ແລະ ຂອບເຂດສິດໜ້າທີ່ຂອງຕົນຢ່າງເຂັ້ມງວດ. ມາດຕາ 4 ຜົນສັກສິດ. ມະຕິສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ. ຖືວ່າຂ້າພະເຈົ້ານຳເອົາຮ່າງມາລາຍງານຕໍ່ກອງປະຊຸມມາຮອດນີ້ສຳເລັດ ເພາະວ່າຮ່າງດັ່ງກ່າວນີ້ກໍຖືວ່າການຮ່າງກໍຫາກະສຳເລັດເນາະ ກໍບໍ່ທັນໄດ້ຜ່ານທາງຄະນະປະຈຳສະພາແຫ່ງຊາດ ແລະ ຈັ່ງຊັ້ນຂໍສະເໜີໃຫ້ທາງກອງປະຊຸມຊ່ວຍປະກອບຄຳຄິດຄຳເຫັນໃຫ້ເບື້ອງຕົ້ນເນາະ ເພາະວ່າພວກເຮົາຍັງຈະໄດ້ສືບຕໍ່ ຖືວ່າປັບປຸງ ແລ້ວກໍຜ່ານຮັບຮອງ ຖືວ່າຍັງອີກສອງຄັ້ງ ຈັ່ງຈະໄດ້ພິຈາລະນາຮັບຮອງ. ອັນນີ້ຂໍສະເໜີບັນດາທ່ານຄືແນວນັ້ນ. ແລະ ສຳລັບຮ່າງນີ້ກະທາງກອງເລຂາກໍໄດ້ສົ່ງລົງຢູ່ໃນຄອມຕັ້ງໂຕະຂອງບັນດາທ່ານເນາະ ຂໍໃຫ້ຕິດຕາມເບິ່ງ ແລະ ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈທ່ານເລຂາທິການສະພາແຫ່ງຊາດ. ຕໍ່ໄປເນາະ ເພື່ອເຮັດໃຫ້ເນື້ອໃນຮ່າງມະຕິສະບັບນີ້ມີຄວາມອຸດົມສົມບູນຫັ້ນແຫຼ້ວ ເພື່ອສາມາດຮັບຮອງໄດ້ ຂໍສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດປະກອບຄວາມເຫັນເນາະ. ພວກເຮົາມີເວລາຮອດ 10 ໂມງ ເພາະວ່າຕາມຢູ່ໃນອັນຕາຕະລາງ ອັນເພິ່ນກໍອັນສະເໜີປະກອບຄວາມເຫັນ ບໍ່ທັນເຫັນມີທ່ານໃດລົງທະບຽນເດີ. ສະນັ້ນກໍຂໍເຊີນບັນດາທ່ານຊີ້ມືກ່ອນຊະເນາະ ບັດ ຫຼືວ່າມັນຍັງຄ້າງຢູ່ອິນເຕີເນັດທາງໃດບໍ່ ບໍ່ທັນມາຮອດ. ສະນັ້ນຂໍເຊີນບັນດາທ່ານມີຄວາມເຫັນເນາະ. ເອົາ ຂໍເຊີນທ່ານ ຄືຊິແມ່ນທ່ານຈັດຕະວາເນາະ. ເອົາ ເຊີນ. ຂອບໃຈທ່ານປະທານ, ຮຽນທ່ານປະທານ ແລະ ຮຽນທີ່ປະຊຸມ. ຂ້າພະເຈົ້າແຫຼະ ມີແນວນີ້ເນາະ ກະມັນກະຢາກເປັນເລື່ອງແປກໄດ້ໜ້ອຍໜຶ່ງ ເພາະກອງປະຊຸມນີ້ເນາະ ຄັນທຳມະດາເຮົາຕ້ອງກວດກ່ຽວກັບໂຕມະຕິຂອງສະພາແຫ່ງຊາດຊຸດທີ 8 ໃນວາລະໂຕນີ້ ຕ້ອງແມ່ນເບິ່ງກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ທີ່ເຮົາຮັບຮອງຢູ່ໃນກອງປະຊຸມສະໄໝສາມັນທີ 8 ແລະ ມະຕິກ່ຽວກັບເລື່ອງທາງດ້ານງົບປະມານ ແລະ ເງິນຕາ ຢູ່ຫັ້ນມັນມີສອງມະຕິເນາະ ແຕ່ມາຢູ່ນີ້ມັນເປັນມະຕິດຽວເນາະ. ຈັ່ງຊັ້ນຂ້າພະເຈົ້າເລີຍຢາກເວົ້າວ່າ ສິ່ງທີ່ຮ່າງອອກມານີ້ ຢາກໃຫ້ກວດທຽບໃສ່ໂຕໃນສອງມະຕິຫັ້ນ ໃນການຈັດຕັ້ງປະຕິບັດ ເພາະຂ້າພະເຈົ້າມາເບິ່ງແລ້ວ ມັນກວມໝົດໃນເນື້ອໃນ ເທິງແຜນພັດທະນາ ເທິງງົບປະມານຕ່າງໆ ໃນການຈັດຕັ້ງປະຕິບັດ ຕົວນັ້ນບັນຫາໜຶ່ງເນາະ. ແລະ ບັນຫາຕົວທີສອງນີ້ ບາງຕົວເລກເນາະ ທີ່ເຮົາຈະເວົ້າໃນ 6 ເດືອນທ້າຍປີນີ້ ມັນບໍ່ອອກ 6 ເດືອນ ຕົ້ນປີນີ້ມັນອອກມາ, ບັດນີ້ຄາດຄະເນຂອງ 6 ເດືອນທ້າຍປີແລ້ວ ເຮົາຊິເຮັດແນວໃດເນາະ? ອັນນີ້ມັນບໍ່ແຈ້ງ. ແລະ ອັນສຸດທ້າຍຢູ່ໃນນີ້ນີ້ ສິ່ງທີ່ເຮົາທຽບທັງໝົດ ເຮົາເອົາ ບາງທີກໍຂ້າພະເຈົ້າກໍພະຍາຍາມຟັງເນາະ ແມ່ນເອົາຕົວເລກໝົດປີມາເວົ້າ ມາທຽບໃສ່ຕົວເລກ 6 ເດືອນ ແນວໃດມັນກໍຕ່ຳໃນການຈັດຕັ້ງປະຕິບັດຕົວຈິງ. ອັນນີ້ເປັນຂໍ້ສັງເກດທີ່ຢາກໃຫ້ ແນວໃດເພິ່ນຢາກໃຫ້ມີການປັບປຸງແທ້ໆ ໃຫ້ມັນທັງສາມອັນ. ຄັນວ່າເອົາທັງສອງມະຕິໃນການກວດກາຕົວນັ້ນ ເອົາ ຄັນຂໍໃຫ້ໃນເນື້ອໃນນີ້ກວດເບິ່ງໂຕໃນມະຕິຂອງນັ້ນ ແລ້ວເອົາໃນເນື້ອໃນຕົວນັ້ນເອົາເຂົ້າມາໃນການຈັດຕັ້ງປະຕິບັດຕົວຈິງ. ຢ່າມີກະເມັດ. ຂອບໃຈທ່ານປະທານ. ເອົາ ຂອບໃຈເນາະ ຂໍເຊີນ ເອົາເຊີນ ທ່ານພົນຕີ ເວີງສັກເນາະ. ຂໍຮຽນທ່ານປະທານ, ຄະນະປະທານ, ບັນດາສະຫາຍສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື, ສະມາຊິກລັດຖະບານທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ພົນຕີ ວົງສັກ ພັນທະວົງ ສສຊ ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍປະກອບຄວາມເຫັນໃສ່ມະຕິກ່ຽວກັບການຮັບຮອງເອົາບົດລາຍງານຂອງລັດຖະບານ ຕໍ່ການພັດທະນາເສດຖະກິດ ສັງຄົມ ໃນ 6 ເດືອນຕົ້ນປີນີ້ເນາະ. ຂ້າພະເຈົ້າມີຢູ່ ມີສອງບັນຫາ. ມາດຕາທີ 1 ຫັ້ນ ຂໍໃຫ້ເອົາຄຳວ່າ ໝາຍຄວາມວ່າ ຂໍໃຫ້ເອົາຄຳວ່າ ສາມາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຖືວ່າເອົາໂຕຫຼັງຄຳວ່າ ແຕ່ດ້ວຍຄວາມພະຍາຍາມ ແລະ ເອົາໃຈໃສ່ລັດຖະບານ ຖືວ່າສາມາດປົກປັກຮັກສາສະຖຽນລະພາບ ຄຳເວົ້າຕົວນັ້ນໄປ. ເພາະວ່າວຽກງານ ປກສ ປສ ຫັ້ນ ທາງພາກສະຫຼຸບກໍບໍ່ທັນມີຈັກໜ້ອຍ ແລະ ໂຕແຜນການນີ້ ໂຕທິດທາງແຜນການໃນມາດຕາ 2 ຂ້າພະເຈົ້າຂໍຂໍ້ທີ 1 ໂລດ ເອົາໃສ່ຂໍ້ທີ 1 ໂລດ ໝາຍຄວາມວ່າສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງ ເຮັດໃຫ້ສັງຄົມມີຄວາມສະຫງົບສຸກ ແລະ ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ ໂດຍສຸມໃສ່ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແລະ ວຽກງານກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ ແລະ ມີຄຸນນະພາບໃໝ່. ບັນຫາສຳຄັນທີ່ສຸດແມ່ນວຽກງານກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ ແລະ ມີຄຸນນະພາບໃໝ່ນີ້ ອັນນີ້ແມ່ນເປັນວຽກງານສຳຄັນທີ່ສຸດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ. ເອົາ ເຊີນສາຍທ່ານລີເວີ. ຂໍຮຽນທ່ານປະທານ, ຮຽນທີ່ປະຊຸມ. ຂ້າພະເຈົ້າຂໍອະນຸຍາດມີຄຳເຫັນລັກສະນະແລກປ່ຽນທາງດ້ານວິຊາການເນາະ, ໂດຍສະເພາະຕິດພັນກັບຄຳເຫັນຂອງ ສສ ເຂດ 7 ຈັດຕະວາ ທີ່ໄດ້ສະເໜີໄປແລ້ວນັ້ນ ເປັນບັນຫາທີ່ພວກຕ້ອງໄດ້ມາເອກະພາບ ແລະ ດຽວນີ້ພວກແມ່ນພັນຮ່າງເທົ່ານັ້ນເນາະ, ດັ່ງນັ້ນຕ້ອງມີຄວາມເປັນເອກະພາບຢ່າງສູງ ໂດຍສະເພາະທາງດ້ານເຕັກນິກໃນການຄົ້ນຄວ້ານະ ຄືໃສ່ຈັດຕະວາສະເໜີມາມີເຫດຜົນ, ມີເຫດຜົນ ແຕ່ເຫດຜົນຂອງເຫດຜົນ ແລະ ບັນຫາຂອງບັນຫາແມ່ນຫຍັງ? ຄືແມ່ນແທ້ດຽວນີ້ນະ ຄັ້ງນີ້ນະ ມະຕິນີ້ແມ່ນກວມເອົາແຜນພັດທະນາ, ແຜນງົບປະມານເງິນຕາ ແລະ ລວມທັງວາລະແຫ່ງຊາດ, ເພາະມີຄຳວ່າຕິດພັນກັບວາລະແຫ່ງຊາດ. ດັ່ງນັ້ນ ບົດອີງຂອງມະຕິແມ່ນອີງໃສ່ມະຕິແຜນພັດທະນາ 2025, ແຜນງົບປະມານເງິນຕາ 2025, ວາລະແຫ່ງຊາດ ທັງສອງວາລະແຫ່ງຊາດ. ດັ່ງນັ້ນ ສາມສີ່ມະຕິລວມເຂົ້າເປັນມະຕິດຽວໃນການປະເມີນ, ເວົ້າສະເພາະພາກປະເມີນ. ເພາະຖ້າພາກປະເມີນ ທັງພາກປະເມີນ ພາກທິດທາງແຫຼະ. ສຳລັບພາກປະເມີນແລ້ວຈັ່ງຊີ້ ຄືຕັ້ງບັນຫາຂຶ້ນມາຖືກຕ້ອງແລ້ວ. ຕາມຈິງແລ້ວແຜນພັດທະນານະ ມັນກວມ ແຜນພັດທະນາຢູ່ໃນຫັ້ນ ໃນກະໂຕແຜນພັດທະນາເອງ ແລະ ມີງົບປະມານເງິນຕາອອກນະ, ຢູ່ໃນຫັ້ນກໍມີງົບປະມານ ກໍມີເງິນຕາ ແລະ ກໍມີຕິດພັນກັບວາລະແຫ່ງຊາດຢູ່ໃນຫັ້ນແລ້ວ, ພຽງແຕ່ກຳນົດມາແຈ້ງຕື່ມຢູ່ໃນແຜນພັດທະນາເທົ່ານັ້ນ. ດັ່ງນັ້ນ ຢູ່ໃນນີ້ນີ້ ບັນຫາທີ່ຕັ້ງຂຶ້ນຄືການປະຕິບັດແຜນປີ 2025 ໃນໄລຍະ 6 ເດືອນຕົ້ນປີ. ດັ່ງນັ້ນ ຢູ່ໃນເນື້ອໃນນີ້ໄດ້ກຳນົດວ່າ ການປະຕິບັດຄາດໝາຍທີ່ມີຄວາມຄືບໜ້າດີ ແລະ ຄາດໝາຍທີ່ ຍັງມີຄວາມຄືບໜ້ານ້ອຍ ໃນໄລຍະ 6 ເດືອນຕົ້ນປີ ບໍ່ທັນເບິດປີ ແຕ່ເປັນຫຍັງຈຶ່ງສາມາດກຳນົດໄດ້ຢູ່ໃນມະຕິນີ້? ພວກເຮົາໄດ້ຄົ້ນຄວ້າໃນແງ່ວິຊາການເດີ ຄືບໜ້າດີໝາຍເຖິງ 6 ເດືອນຕົ້ນປີແມ່ນປະມານ 50 ເປີເຊັນ. ຖ້າວ່າໃກ້ຄຽງ 50 ເປີເຊັນ ຕົວຢ່າງ ແຕ່ວ່າສຳລັບຕົວເລກນະ ການເຕີບໂຕເສດຖະກິດເນາະ ຄືວ່າບໍ່ທັນມີຕົວເລກຄາດຄະເນ 6 ເດືອນຕົ້ນປີ ກໍຄືເລຂາທິການສະເໜີໄປແລ້ວ ແຕ່ວ່າງົບປະມານໄດ້ມີການຄາດຄະເນລາຍຮັບລາຍຈ່າຍ ເຊິ່ງຫຼາຍກວ່າ 50 ເປີເຊັນ ຖືວ່າດີ. 6 ເດືອນຕົ້ນປີໄດ້ 50 ເປີເຊັນ ແລະ ມີໂອກາດທີ່ຈະບັນລຸຕາມແຜນ. ແຕ່ໃນນັ້ນພໍເຫັນວ່າຫຼາຍຄາດໝາຍຍັງຄືບໜ້ານ້ອຍ ເຊັ່ນວ່າຫຼຸດ 40 ເປີເຊັນບໍ 30 ເປີເຊັນບໍ ຫຼືຍັງກະທັ່ງທີ່ບໍ່ທັນໄດ້ຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ. ດັ່ງນັ້ນ ບັນດາຄາດໝາຍດັ່ງກ່າວນັ້ນຈຶ່ງໄປກຳນົດຢູ່ໃນ ຖືວ່າກອງປະຊຸມເຫັນວ່າການປະຕິບັດຄາດໝາຍຈຳນວນໜຶ່ງຍັງມີຄວາມຄືບໜ້າຊ້າ ໝາຍເຖິງບັນດາຄາດໝາຍທີ່ຕ່ຳກວ່າ 40 ເປີເຊັນລົງມາ ເພາະວ່າຕົວເລກນີ້ເນາະ ຖືວ່າຕ່ຳກວ່າ 40 ຫຼືວ່າ 30 ເປີເຊັນລົງມາ ຫຼືວ່າບໍ່ທັນໄດ້ຈັດຕັ້ງປະຕິບັດເລີຍເນາະ. ດັ່ງນັ້ນ ຕົວນີ້ແມ່ນອີງໃສ່ການປະເມີນຂອງກອງປະຊຸມພວກເຮົາໃດ໋ ຜູ້ແທນພວກເຮົານີ້ແຫຼະ ເປັນຜູ້ກຳນົດວ່າຄາດໝາຍໃດມີຄວາມຄືບໜ້າ ຫຼືບໍ່ຄືບໜ້າ ໂດຍອີງໃສ່ການວັດແທກໄລຍະເຄິ່ງທາງ 6 ເດືອນ ກໍຄືໄດ້ບໍ່ໃກ້ຄຽງກັບ 50 ເປີເຊັນ ກໍບໍ່ໄດ້ໝາຍເຖິງ 50 ແຕ່ຄາດວ່າ 40 ເປີເຊັນຂຶ້ນໄປແມ່ນດີ 40 ເປີເຊັນຂອງແຜນປີ ຖືວ່າແມ່ນດີເນາະ ເພາະບໍ່ມີແຜນ 6 ເດືອນຕົ້ນປີ ມີແຕ່ແຜນປີ ແຕ່ວ່າຄາດຄະເນວ່າໄດ້ບໍ່ເຄິ່ງໜຶ່ງເນາະ. ອັນນີ້ແມ່ນທາງດ້ານ ເອີ້ນວ່າວິຖີວິທະຍາໃນການກຳນົດເງິນຄົ້ນຄວ້າມະຕິຕົວນີ້ເນາະ ຂ້າພະເຈົ້າກໍແມ່ນຜູ້ໜຶ່ງຢູ່ໃນຫັ້ນ. ດັ່ງນັ້ນຈຶ່ງຂໍແລກປ່ຽນ ຄຳເຫັນນີ້ມັນຂໍແລກປ່ຽນທາງດ້ານເຕັກນິກວິຊາການເດີ ເພື່ອວ່າຈະໂຮມເອົາມະຕິອື່ນເຂົ້າຢູ່ໃນມະຕິດຽວ ແລະ ເນື້ອໃນຂອງກາງປີມາເຂົ້າຢູ່ໃນນີ້ ພວກຊິຕີລາຄາຈັ່ງໃດເນາະ. ຢາກຂໍຕັ້ງບັນຫາຂຶ້ນເພື່ອແລກປ່ຽນທາງດ້ານວິຊາການເທົ່ານັ້ນ. ຂໍຂອບໃຈ. ຂອບໃຈເນາະ. ຂໍເຊີນທ່ານບຸນມີ. ຂອບໃຈທ່ານປະທານ. ອື່ນຂໍຮຽນທ່ານປະທານ, ຮຽນບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ. ຂ້າພະເຈົ້າ ບຸນມີ ພິມມະສອນ ຈາກເຂດເລືອກຕັ້ງ 12 ແຂວງຄຳມ່ວນ. ຂໍມີຄຳເຫັນແລກປ່ຽນຢູ່ໃນໜຶ່ງຄຳຖາມເນາະ ລັກສະນະເປັນການຄຳເວົ້າເນາະ ໃນນີ້ຢູ່ໃນຂໍ້ທີ 3 ໜ້າທີ 3 ນີ້ ວ່າການຈັດເກັບລາຍຮັບຈາກໂຄງການທົດລອງວາລະແຫ່ງຊາດນີ້ ຂ້າພະເຈົ້າວ່າແມ່ນບໍ່ ທົດລອງວາລະແຫ່ງຊາດເນາະ ອາດຈະປ່ຽນວ່າ ຄຳເວົ້າວ່າຈາກການຈັດເກັບຈາກໂຄງການທົດລອງແຮ່ທາດ ແລະ ຄຣິບໂຕທີ່ຕິດພັນກັບວາລະແຫ່ງຊາດ ຊິເໝາະກວ່າບໍ່ເນາະ. ອັນນີ້ກໍຂໍແລກປ່ຽນນຳກອງເລຂາວ່າ ຄັນວ່າວາລະແຫ່ງຊາດນີ້ທົດລອງຄືຊິບໍ່ແມ່ນເນາະ ເພາະວ່າເຮົາປະຕິບັດແທ້ໃນວາລະແຫ່ງຊາດເນາະ. ອັນນີ້ກໍເປັນຄຳເວົ້າຊື່ດອກ ມີແຕ່ວ່າໃຫ້ປັບເນາະ ວ່າຈາກການຂຸດຄົ້ນແຮ່ທົດລອງ ແລະ ຄຣິບໂຕຕິດພັນກັບວາລະແຫ່ງຊາດເນາະ. ຂ້າພະເຈົ້າຈະຂໍປ່ຽນຢູ່ໃນຂໍ້ 3 ນີ້ວ່າ ເລື່ອງຄຳເວົ້າຈາກ ຂໍຂອບໃຈທ່ານປະທານ. ເອົາ ເຊີນທ່ານກົງແກ້ວ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື. ຂ້າພະເຈົ້າ ກົງແກ້ວ ມີ ວໍລະຈັກ ຈາກເຂດ 13 ແຂວງສະຫວັນນະເຂດ. ຂ້າພະເຈົ້າຈະຂໍປະກອບຄຳເຫັນຢູ່ໃນຂໍ້ດຽວເນາະ ຢູ່ໃນມາດຕາທີ 2 ຂໍ້ທີ 16 ຫັ້ນ. ອັນນີ້ກະຄຳເຫັນກະລັກສະນະແລກປ່ຽນກັບທາງກອງເລຂາ ເພາະວ່າຢູ່ໃນວັກສຸດທ້າຍຫັ້ນ ເພິ່ນກະໄດ້ກຳນົດເນາະ ເພິ່ນກະໄດ້ຂຽນວ່າ ຄົ້ນຄວ້າຄວາມອາດສາມາດໃນການພັດທະນາ ແລະ ນຳໃຊ້ພະລັງງານທົດແທນໃນຕໍ່ໜ້າ ເປັນຕົ້ນແມ່ນພະລັງງານນິວເຄຍ. ອັນນີ້ນີ້ນະເນາະ ໃນກອງປະຊຸມພວກເຮົານີ້ກໍບໍ່ໄດ້ເວົ້າເຖິງເລີຍ ແລະ ກໍບໍ່ມີຜູ້ໃດໄດ້ປະກອບຄວາມເຫັນ ແລະ ກໍບໍ່ໄດ້ນຳມາຄົ້ນຄວ້າໃນກອງປະຊຸມ ແຕ່ບັດມະຕິພັດຊິກຳນົດໃສ່ແນວນີ້ ຊິແທດເໝາະບໍ່? ເຮົາຄວນຈະກຳນົດວ່າ ພະລັງງານທົດແທນໃນຕໍ່ໜ້າໃຫ້ສອດຄ່ອງ ຫຼືວ່າໃຫ້ແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົານີ້ ຊິເໝາະກວ່າບໍ່? ປ່ຽນຄຳວ່ານິວເຄຍອອກຈາກນີ້ນະ. ຂໍຂອບໃຈທ່ານປະທານ. ທ່ານຄຳສິງເນາະ. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ, ຂໍຮຽນບັນດາທ່ານການນຳອົງການທີ່ກ່ຽວຂ້ອງຂອງລັດ ແລະ ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານທີ່ນັບຖື ແລະ ກ່ຽວກັບມະຕິ ກອງປະຊຸມສະພາແຫ່ງຊາດທີ່ຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ ແລະ ທິດທາງແຜນການໃນ 6 ເດືອນທ້າຍປີນີ້ ຖືເປັນບັນຫາສຳຄັນນັ້ນແຫຼະ, ເປັນນິຕິກຳ ເປັນຜົນຂອງກອງປະຊຸມສະພາແຫ່ງຊາດໃນການຮັບຮອງເອົາເນື້ອໃນຈິດໃຈກ່ຽວກັບວຽກງານຂອງລັດຖະບານ. ຊັ້ນຢູ່ໃນມະຕິນີ້ ຂ້າພະເຈົ້າຈະຂໍປະກອບຄຳເຫັນຢູ່ໃນມາດຕາທີ 2 ຊຶ່ງຮັບຮອງເອົາທິດທາງແຜນການຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025 ແລະ ຂໍ້ອື່ນໆ ຂ້າພະເຈົ້າກໍເຫັນດີເອກະພາບ. ແຕ່ບັນຫາຕົ້ນຕໍສຳຄັນ ຜ່ານການຮັບຟັງການລາຍງານຂອງລັດຖະບານ ກໍຄືຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດເຮົານີ້ ລ້ວນແລ້ວກ່ຽວພັນກັບເລື່ອງງົບປະມານ ທີ່ຮຽກຮ້ອງເລື່ອງຂໍງົບປະມານຮັບໃຊ້ ນຳໃຊ້ໃນການປົວແປງສ້າງເສັ້ນທາງກໍດີ, ເງິນເດືອນພະນັກງານເຮົາກໍດີ ຫຼື ອົງການຕ່າງໆທີ່ຕ້ອງການນຳໃຊ້ງົບປະມານ ແມ່ນຢູ່ທີ່ການເກັບລາຍຮັບລາຍຈ່າຍນີ້. ສະນັ້ນ ຢູ່ໃນມະຕິນີ້ ໂດຍສະເພາະແມ່ນຂໍ້ທີ 6 ເຮົາກຳນົດເນື້ອໃນພຽງເທົ່ານີ້ເນຍ ມັນໜັກແໜ້ນແລ້ວບໍ່? ໂດຍສະເພາະສືບຕໍ່ນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການເກັບລາຍຮັບຢູ່ທຸກຂະແໜງການ ແລະ ຄຸ້ມຄອງລາຍຈ່າຍ. ການເກັບລາຍຮັບນີ້ມັນບັນຫາຍ້ອນເຮົາເຄື່ອງມືບໍ່ ແລະ ລະບົບທັນສະໄໝເຮົາບໍ່ທັນຈັດຕັ້ງປະຕິບັດໄດ້ບໍ່? ຫຼືວ່າເຮົາບໍ່ທັນໄດ້ປະຕິບັດຢ່າງເຕັມສ່ວນໃນທຸກຂົງເຂດທີ່ຢູ່ໃນຖານຂໍ້ມູນລາຍຮັບນີ້ນະ? ໂດຍສະເພາະຜ່ານມາກໍເຄີຍໄດ້ຮັບຟັງເນາະ ເປັນຕົ້ນວ່າລັດຖະບານກໍວ່າງົບປະມານເຮົາຮົ່ວໄຫຼ ແຕ່ຜົນການກວດສອບຂອງອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດກໍເຫັນບັນຫາທີ່ເງິນເຮົາເກັບບໍ່ໄດ້, ເງິນເຮົາເສຍຫາຍນີ້ນະ. ຊັ້ນເນັ້ນໃສ່ໂຕນີ້ຕື່ມໄດ້ບໍ່? ໂດຍສະເພາະບາງສ່ວນເຮົາເກັບລາຍຮັບບໍ່ໄດ້ຊ້ຳ, ບໍ່ສາມາດເກັບໄດ້ ເປັນຕົ້ນວ່າຄ່າຊັ່ງນ້ຳໜັກບໍ່ ສ່ວນເກີນ ຫຼືເກັບຈາກພາກສ່ວນອື່ນ ທີ່ເຮົາເຫັນຜ່ານມາເຮົາເກັບບໍ່ໄດ້ນີ້ນະ. ຢາກໃຫ້ເນັ້ນຢູ່ນີ້ ເພາະວ່າຖ້າເຮົາເກັບລາຍຮັບໄດ້ຕາມຄວາມສາມາດຕົວຈິງທີ່ເຮົາມີນະ, ຕາມຖານຂໍ້ມູນນະ, ຂ້າພະເຈົ້າຄິດວ່າເປັນປະໂຫຍດໃຫ້ແກ່ການນຳໃຊ້ງົບປະມານໃນການສ້າງເສັ້ນທາງບໍ່ ຫຼືອັນອື່ນຕ່າງໆນີ້ນະ. ສະນັ້ນຂ້າພະເຈົ້າຢາກເນັ້ນໃນຂໍ້ທີ 6 ນີ້ ເຮັດຈັ່ງໃດເຮົາມາເກັບລາຍຮັບໃຫ້ມັນໄດ້. ອັນນີ້ຂ້າພະເຈົ້າຂໍມີຄຳເຫັນຕື່ມຄືຈັ່ງຊັ້ນດອກ. ຂໍຂອບໃຈທ່ານ. ຂໍຂອບໃຈ. ເອົາ ຂໍເຊີນ. ບັດນັ້ນໃຫ້ ຫຼັງຈາກທ່ານອັນນັ້ນເວົ້າແລ້ວ ແລະ ເຊີນທ່ານນາງສອຍ ຂໍຮຽນທ່ານປະທານ ຄະນະປະທານ ບັນດາທ່ານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສົມພອນ ສີອຸດົມພັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 6 ຂໍມີຄຳເຫັນຕໍ່ມະຕິບາງຈຸດຄືແນວນີ້ເນາະ. ກ່ຽວກັບບັນຫາເລື່ອງການພິຈາລະນາຍຸຕິໂຄງການສະເໜີໃໝ່ນີ້ ຂ້າພະເຈົ້າຢາກໃຫ້ຄະນະຮັບຜິດຊອບນີ້ຂຽນໃຫ້ມັນຈະແຈ້ງ ເພາະວ່າດຽວນີ້ນີ້ໂຄງການສະເໜີໃໝ່ນີ້ມັນສັບສົນຫຼາຍເນາະ. ມີທັງອະນຸຍາດ ມີທັງກຳລັງໄປຊອກຄົ້ນນີ້ບັກຫຼາຍໆ ດຽວນີ້ນະ ປະຊາຊົນກໍລາຍງານມາວານນີ້ກໍມີ. ສະນັ້ນນີ້ຈະເອົາໂຕໃດແທ້ ໂຄງການສະເໜີໃໝ່ນີ້ ໝາຍຄວາມບໍ່ໃຫ້ໄປຊອກຄົ້ນເລີຍບໍ ຫຼືວ່າຈະເວົ້າແຕ່ເລື່ອງອະນຸມັດໃຫ້ຂຸດຄົ້ນ? ດຽວນີ້ກຳລັງໄປສຳຫຼວດນີ້ ໂອ້ ບັກຫຼາຍໆເນາະ. ອັນນັ້ນລະແມ່ນຈຸດໜຶ່ງທີ່ຢາກສະເໜີໃຫ້ຂຽນໃຫ້ມັນແຈ້ງນີ້ນະ. ບັນຫາທີສອງນີ້ ກ່ຽວກັບການສ້ອມແປງທາງທີ່ເປ່ເພ. ຄັນເຮົາຂຽນວ່າການສ້ອມແປງທາງ ສູ້ຊົນສ້ອມແປງທາງທີ່ເປ່ເພນີ້ ທັງໝົດນີ້ເປັນໄປບໍ່ໄດ້ດອກເນາະ ໃນ 6 ເດືອນນີ້ເດ້. ຂ້າພະເຈົ້າຢາກໃຫ້ຂຽນວ່າ ສູ້ຊົນສ້ອມແປງທາງທີ່ເປ່ເພ ເປັນຕົ້ນເສັ້ນທາງຫຼວງແຫ່ງຊາດສາຍຫຼັກນີ້ສາກ່ອນເນາະ ບ່ອນມັນເສຍໜ້າເສຍຕານີ້ນະ. ເສັ້ນທາງເລກທີ 13 ເໜືອນີ້ ປາໂທ້ ຕັ້ງແຕ່ແຂວງວຽງຈັນພີ້ໄປຮອດປາກມອງ ຫຼວງນ້ຳທາພຸ້ນເນາະ. ໂຕນີ້ນີ້ສາກ່ອນໃບໜ້າໃບຕາຂອງປະເທດນະ. ອັນບ່ອນອື່ນນັ້ນໄປທາງໄປການຜະລິດ ຈັ່ງຄ່ອຍເວົ້າອັນນັ້ນນະເນາະ. ບໍ່ແປງເທື່ອກໍບໍ່ເປັນຫຍັງ ທາງໄປທາງການຜະລິດນີ້. ແປງທາງສາຍຫຼັກນີ້ສາກ່ອນນະ ຢາກໃຫ້ມັນມີຈຸດສຸມ. ຂ້າພະເຈົ້າຢາກສະເໜີບາງບັນຫາຄືແນວນັ້ນເນາະ. ຂໍຂອບໃຈທ່ານປະທານ. ເອົາ ເຊີນທ່ານນາງສວຍເພັດ. ຂໍຮຽນທ່ານປະທານຄະນະປະທານກອງປະຊຸມທີ່ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານທີ່ນັບຖື. ຂ້າພະເຈົ້າ ສວຍເພັດ ທອງສົມບັດ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດປະກອບຄຳເຫັນຕໍ່ຮ່າງມະຕິ ມາດຕາທີ 2 ເນາະ ຮັບຮອງເອົາທິດທາງແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ຂໍ້ທີ 2 ຢູ່ໃນຂໍ້ທີ 3 ນ້ອຍ ແລະ ຂໍ້ທີ 4 ນ້ອຍເນາະ ສຸມໃສ່ແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມ ເປັນຕົ້ນແມ່ນບັນຫາຢາເສບຕິດ, ຢາສູບໄຟຟ້າ ແລະ ຂໍ້ທີ 4 ນີ້ກໍຂຽນລັກສະນະດຽວກັນວ່າ ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ການລັກລອບຄ້າຂາຍເຖື່ອນ. ທັດສະນະຂ້າພະເຈົ້າວ່າສອງຂໍ້ນີ້ຊັບຊ້ອນເຮັດເປັນຂໍ້ດຽວກັນນີ້ຈະເໝາະສົມບໍ່? ຈຸດທີ 2 ກະຂ້າພະເຈົ້າມີຄຳເຫັນຄືກັບທ່ານ ສສຊ ທີ່ມີຄຳເຫັນໄປຫວ່າງກີ້ນີ້ເນາະ ເປັນຂໍ້ທີ 5 ນ້ອຍ ພິຈາລະນາຍຸຕິໂຄງການສະເໜີໃໝ່ກ່ຽວກັບການຂຸດຄົ້ນແຮ່ທາດທຸກປະເພດ. ສຳລັບປະໂຫຍກນີ້ ກະຢາກໃຫ້ຂຽນຢ່າງຈະແຈ້ງວ່າ ການຍຸຕິຫັ້ນຈະຍຸຕິຊົ່ວຄາວ ຫຼືວ່າຍຸຕິຢ່າງຖາວອນເນາະ ຢາກໃຫ້ຂຽນລະອຽດ ແລ້ວໃຫ້ຂຽນວ່າຍົກເວັ້ນປະເພດຫີນຊາຍທີ່ຮັບໃຊ້ການກໍ່ສ້າງ ເພື່ອໃຫ້ມັນຈະແຈ້ງ. ປະໂຫຍກທີ 2 ແລະ ໂຈະການຈັດຕັ້ງປະຕິບັດໂຄງການທີ່ໄດ້ຮັບອະນຸຍາດຜ່ານມາ ເພື່ອກວດກາ ແລະ ປະເມີນຜົນຄືນ. ຕໍ່ກັບການໂຈະອັນນີ້ນີ້ ຈະໂຈະທຸກໂຄງການບໍ່ ຫຼືວ່າຈະໂຈະບາງໂຄງການທີ່ໄດ້ປະເມີນໃນປີ 2023 ທີ່ເຫັນວ່າບໍ່ມີປະສິດທິພາບ ປະສິດທິຜົນເນາະ? ຄັນໂຈະໝົດນີ້ເປັນໄປໄດ້ບໍ່ ທີ່ຈະໂຈະເພື່ອການກວດກາ? ຂໍ້ທີ 4 ສູ້ຊົນສ້ອມແປງເສັ້ນທາງທີ່ເປ່ເພ. ອັນນີ້ຂ້າພະເຈົ້າກໍເຫັນດີຄືກັບທ່ານ ສສຊ ເຂດ 6 ມີຄຳເຫັນໄປນີ້ ຢາກໃຫ້ມີຈຸດສຸມ ຈະເປັນເສັ້ນທາງພາກເໜືອບໍ ທາງເລກ 13 ເໜືອ ຫຼືວ່າທາງເລກ 6 ທີ່ຂ້າພະເຈົ້າມີຄຳເຫັນໄປມື້ວານນີ້ ແລະ ຢາກປ່ຽນຄຳສັບວ່າສູ້ຊົນສ້ອມແປງນີ້ນະ ປ່ຽນເປັນສຸມໃສ່ສ້ອມແປງເສັ້ນທາງເນາະ. ຄຳວ່າສູ້ຊົນແທ້ຈັກເຮັດໄດ້ຫຼືເຮັດບໍ່ໄດ້ ອັນນີ້ກໍຢາກໃຫ້ຂຽນລະອຽດຈະແຈ້ງ. ຂ້າພະເຈົ້າຂໍມີຄຳເຫັນເທົ່ານັ້ນ. ຂອບໃຈທ່ານປະທານ. ຂໍຂອບໃຈ. ເອົາ ເຊີນທ່ານໄມຟອງ ແມ່ນວ່າທ່ານສິນ ເຊີນໂລດໄປ ເຂດ 12 ຫຼັງຈາກນັ້ນທ່ານຄຳແສນເດີ. ເຈົ້າ ຮຽນທ່ານປະທານ ຄະນະປະທານເນາະ ສະມາຊິກສະພາທີ່ນັບຖືທັງຫຼາຍເນາະ. ຂ້າພະເຈົ້າ ທະນົງສິນ ກັນລະຍາ ສະມາຊິກສະພາແຫ່ງຊາດເຂດ 12 ເນາະ ເຈົ້າ ຂໍປະກອບຄວາມເຫັນໜ້ອຍໜຶ່ງເນາະ ກ່ຽວກັບໂຕມະຕິໂຕນີ້ເນາະ ໝາຍຄວາມວ່າຢູ່ໃນເວົ້າເຖິງບັນດາຄາດໝາຍທີ່ຍັງມີຄວາມຄືບໜ້າໜ້ອຍເນາະ ແລ້ວກໍມີຄວາມສ່ຽງທີ່ຈະບໍ່ບັນລຸຕາມມະຕິສະພານີ້ເນາະ ໂດຍສະເພາະໃນຂໍ້ທີ 7 ເນາະ ເຮົາໄດ້ເວົ້າເຖິງການດຶງດູດການລົງທຶນເນາະ ຈາກພາກເອກະຊົນພາຍໃນ ແລະ ຕ່າງປະເທດນີ້ ໂດຍສະເພາະໂຄງການລົງທຶນຂະໜາດໃຫຍ່ທີ່ມີຄຸນນະພາບ ເປັນມືອາຊີບ ຍັງປະຕິບັດໄດ້ໜ້ອຍເນາະ. ແຕ່ວ່າຂ້າພະເຈົ້າໄດ້ເບິ່ງໃນມາດຕາ 2 ວ່າດ້ວຍການຮັບຮອງເອົາທິດທາງແຜນວຽກຈຸດສຸມນະ ປາກົດວ່າບໍ່ມີຂໍ້ໃດທີ່ຈະມາຮອງຮັບໂຕນີ້ນະ ທີ່ວ່າເຮົາຊິເນັ້ນເລື່ອງ ເອີ້ນວ່າການດຶງດູດການລົງທຶນ ຊຶ່ງເຮົາກໍຮູ້ວ່າມັນກໍເປັນສິ່ງທີ່ສຳຄັນເນາະ ສຳລັບໃນການດຶງເມັດເງິນເຂົ້າມາ ແລ້ວກໍເພື່ອເຮັດໃຫ້ເສດຖະກິດມີການເອີ້ນວ່າກ້າວບັນລຸ GDP ໄດ້ຕາມຄາດໝາຍເນາະ. ເພາະສະນັ້ນຢາກໃຫ້ເບິ່ງຄືນໜ້ອຍໜຶ່ງເນາະ ໂຕນີ້ເນາະ. ເຈົ້າ ຂອບໃຈ. ຂໍຂອບໃຈ. ເຊີນທ່ານຄຳແສນ. ຂໍຮຽນທ່ານປະທານ ແລະ ບັນດາທ່ານຮອງປະທານທີ່ນັບຖື ແລະ ຮັກແພງ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ. ຂ້າພະເຈົ້າ ຄຳແສນ ສີສະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 9 ຂໍປະກອບຄຳເຫັນຕໍ່ຮ່າງມະຕິຂອງສະພາ. ຂ້າພະເຈົ້າເປັນເອກະພາບ ກ່ອນອື່ນມັນເປັນເອກະພາບ, ແຕ່ຂ້າພະເຈົ້າຈະຂໍມີຄຳເຫັນເພີ່ມເຕີມ, ໂດຍສະເພາະໃສ່ມາດຕາທີ 2 ການຮັບຮອງເອົາທິດທາງແຜນຈຸດສຸມເນາະ, ໂດຍສະເພາະແມ່ນບັນຫາເຄັ່ງຮ້ອນທາງດ້ານເສດຖະກິດ. ຢາກໃຫ້ເວົ້າຈະແຈ້ງໂລດອັນເຄັ່ງຮ້ອນ, ເພາະວ່າຄັນເຮົາເວົ້າແບບລວມໆແນວນີ້ ການຈັດຕັ້ງປະຕິບັດຂອງລັດຖະບານໃນ 6 ເດືອນຕໍ່ໜ້ານີ້ຈະເຮັດບໍ່ໄດ້. ອັນເຄັ່ງຮ້ອນ ອັນຕົ້ນຕໍແມ່ນໄຟຟ້ານີ້ ກໍມີຢູ່ນີ້ ແຕ່ວ່າມັນໄປຂຽນລວມ. ຢາກໃຫ້ແຍກເປັນແຕ່ລະຂ້ອງ ແຕ່ລະຂ້ອງໂລດນະ, ອັນໃດມັນຊິຕາຍແທ້ໆ ອັນໃດມັນຊິເປັນ ຕົວຢ່າງ ຄືໄຟຟ້ານີ້ ຢາກໃຫ້ແຍກວ່າການຄຸ້ມຄອງໄຟຟ້າ ການນຳໃຊ້ໄຟຟ້າຂອງປະຊາຊົນ ອັນທີ່ເຄັ່ງຮ້ອນທີ່ສຸດ ປະຊາຊົນເດືອດຮ້ອນ ຄ່າໄຟແພງ ແພງແລ້ວຍັງຈົດບໍ່ຖືກອີກຫັ້ນນະ. ສະເໜີໄປເພິ່ນກໍວ່າ ໂອ້ ມັນຜິດນັ້ນຜິດນີ້ ມັນລະບໍ່ມີມາດຕະການຈັກເທື່ອນະ. ມັນລົງນັ້ນລົງນີ້ ລະແກ້ໄຂພາຍໃນຊື່ໆ ລະບໍ່ມີມາດຕະການໃສ່ຜູ້ກະທຳຜິດນັ້ນ. ມັນແມ່ນໃຜຜິດແທ້? ຜູ້ລັກ ຜູ້ໃຊ້ໄຟຜິດບໍ ຫຼືວ່າຜູ້ຈົດກົງເຕີຜິດ? ຢາກໃຫ້ມີມາດຕະການແກ້ໄຂອັນຮີບດ່ວນ. ອັນນີ້ມັນຊຳເຮື້ອມາຫຼາຍປີເດ້ ຫຼາຍປາກົດການເດ້. ກັບບັນຫາອັກຄີໄພ ຕົວຢ່າງວ່າຢາກໃຫ້ແຈ້ງແຈ້ງ. ອັນທີສອງນີ້ ອັນເຄັ່ງຮ້ອນ ຫຼືວ່າອັນເດືອດຮ້ອນທີ່ສຸດຕໍ່ການຍາດແຍ່ງອາຊີບຂອງປະຊາຊົນນີ້ ໂດຍສະເພາະທຸລະກິດຂະໜາດນ້ອຍນີ້ ຂະໜາດຄົວເຮືອນນີ້ ເຮົາກໍມີແລ້ວຢູ່ໃນກົດໝາຍການສົ່ງເສີມການລົງທຶນນີ້ ຢາກໃຫ້ລະບຸໃສ່ອີກ. ໂດຍສະເພາະອາຊີບໃດທີ່ເຮົາສະຫງວນ ຕົວຢ່າງວ່າສ້າງເສີມສວຍບໍ ຮ້ານອາຫານຂະໜາດນ້ອຍບໍ ການນຳທ່ຽວບໍ ຕ່າງໆ. ອັນນີ້ດຽວນີ້ບໍ່ມີຄົນລາວເຮັດແລ້ວເດ້ ອັນນ້ອຍໆ ຫຼືຂາຍຍ່ອຍ ຂາຍຍົກ ແມ້ແຕ່ຄົນເພິ່ນມາເຮັດແລ້ວເດ້ ດຽວນີ້ນະ ຄົນລາວເຮົາປິດໄປໝົດແລ້ວເດ້. ນີ້ຕົວຢ່າງວ່າອັນນີ້ນີ້ ຄັນຄົນລາວຄ້າຂາຍບໍ່ໄດ້ແນວນີ້ ແລ້ວກໍມີແຕ່ໄປເຮັດວຽກຢູ່ຕ່າງປະເທດ. ບັນດາທ່ານ ອັນນີ້ອັນເຄັ່ງຮ້ອນນີ້ ຂ້າພະເຈົ້າຄິດວ່າອັນນີ້ມັນເປັນອັນນ້ອຍ ແຕ່ວ່າເປັນອັນເຄັ່ງຮ້ອນ ແລະ ເປັນອັນກະທົບໃສ່ຮາກຖານຂອງປະຊາຊົນແທ້ໆເດ້ ບັນດາທ່ານ ຢາກໃຫ້ເອົາໃສ່ໂລດ. ດຽວນີ້ການກວດກາອາຊີບໃດແດ່ ອັນເຮົາສະຫງວນໃຫ້ປະຊາຊົນຂອງພວກເຮົານີ້ ຕົວຢ່າງວ່າການຄ້າການຂາຍ ຄືຂ້າພະເຈົ້າໄດ້ວ່າມານີ້ເນາະ ຫຼືວ່າການລ້ຽງສັດ ສັດໃດ ອັນທີ່ພວກເຮົາຊິສະຫງວນໃຫ້ປະຊາຊົນຂອງພວກເຮົານີ້. ກະສິກຳນີ້ມັນກໍໄດ້ແຍກອັນສິ່ງທີ່ອັນເຮົາສົ່ງເສີມ ອັນສິ່ງທີ່ພວກເຮົາຈະສະຫງວນໃຫ້ແກ່ປະຊາຊົນຂອງພວກເຮົາ. ເຮົາກໍຄວນໄດ້ເບິ່ງ ອັນນີ້ເປັນອັນເຄັ່ງຮ້ອນ. ຖ້າພວກເຮົາບໍ່ເຄັ່ງຮ້ອນແກ້ໄຂບັນຫາດັ່ງກ່າວນີ້ ຂ້າພະເຈົ້າຄິດວ່າໜໍ່ແໜງການຜະລິດ ໜໍ່ແໜງທຸລະກິດຂອງລາວນີ້ຈະໝົດໄປໃນໂຕເດ້. ຕໍ່ໄປນີ້ກໍດີຢູ່ ຄັນວ່າແມ່ນຕ່າງຊາດໝົດນະ ແຕ່ວ່າການຄຸ້ມຄອງເງິນຕານີ້ຈະເປັນບັນຫາໃຫຍ່ໃຫ້ລັດຖະບານໃນອະນາຄົດເດ້ ຂ້າພະເຈົ້າຄິດວ່າ. ຂໍຂອບໃຈທ່ານປະທານ. ເອົາ ຂອບໃຈເນາະ. ເອົາ ເຊີນທ່ານນາງປິງຄຳ ຫຼັງຈາກນັ້ນທ່ານໜູພັນເດີ. ຂໍຮຽນທ່ານປະທານກອງປະຊຸມ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ. ຂ້າພະເຈົ້າຂໍອະນຸຍາດປະກອບຄວາມຄິດຄວາມເຫັນຕໍ່ຮ່າງມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງໃນທ້າຍປີ 2025 ນີ້. ເນື່ອງຈາກວ່າການລາຍງານຂອງທ່ານນາຍົກລັດຖະມົນຕີກໍເປັນບົດດຽວ, ສະນັ້ນຫັ້ນ ການຮ່າງມະຕິຂອງກອງປະຊຸມ ໂດຍການສັງລວມເອົາບົດລາຍງານນີ້ ຂ້າພະເຈົ້າກໍເຫັນວ່າຖືກຕ້ອງສອດຄ່ອງແລ້ວ, ແຕ່ຂໍອະນຸຍາດປະກອບຄວາມເຫັນວ່າ ອີງໃສ່ເອກະສານທີ່ເພິ່ນໄດ້ສັງລວມລາຍງານມາຢູ່ໃນມື້ວັນທີ 7 ເດືອນ 6 2025 ຫັ້ນ ໄດ້ຍື່ນໃຫ້ບັນດາທ່ານສະມາຊິກສະພາແຫ່ງຊາດໝົດແລ້ວ ແລະ ສຳລັບການລາຍງານຂອງລັດຖະບານນີ້ ເພິ່ນກໍສັງລວມເປັນບົດ 6 ເດືອນຕົ້ນປີ ແລະກະທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບສອງວາລະແຫ່ງຊາດ ການແກ້ໄຂຄວາມເຄັ່ງຮ້ອນທາງດ້ານເສດຖະກິດແລ້ວ. ສະນັ້ນ ຢາກສະເໜີໃຫ້ເອົາຕົວເລກ ກອງເລຂາເອົາຕົວເລກເຂົ້າຕາມອັນນ່າຮ່າງເອກະສານສະບັບນີ້ ໂດຍສະເພາະແມ່ນອັນ ການເຕີບໂຕທາງດ້ານເສດຖະກິດແມ່ນ 4.5%, ມະຕິຂອງສະພາແມ່ນ 4.8 ແລະ ການເຕີບໂຕທາງດ້ານກະສິກຳແມ່ນ 3.1% ແລ້ວກະນະ ອຸດສາຫະກຳແມ່ນ 4.7% ແລ້ວກະບໍລິການແມ່ນ 4.7 ແລ້ວກະພາສີອາກອນແມ່ນ 4.3 ຕາມເອກະສານເພິ່ນນຳສົ່ງໃຫ້ນີ້. ສ່ວນອັນນະ ບັນຫາອື່ນໆທີ່ເພິ່ນໄດ້ອັນນະ ກຳນົດຕົວເລກຫັ້ນ ຂ້າພະເຈົ້າສະເໜີໃຫ້ອັນນາ ກອງເລຂາສືບຕໍ່ອັນນາ ເອົາຕົວເລກໃສ່ໃຫ້ມັນຊັດເຈນຕື່ມ ແລະ ຕໍ່ກັບຄຳຄິດຄຳເຫັນຢູ່ໃນອັນນາ ສະເໜີມາດຕະການການຈັດຕັ້ງປະຕິບັດນັ້ນ ຂໍ້ທີ 16 ກ່ຽວກັບອັນນາ ພະລັງງານທົດແທນ ໃນຕໍ່ໜ້າແມ່ນນຳໃຊ້ພະລັງງານນິວເຄລຍຫັ້ນເນາະ ແລະ ມັນຈະມີຢູ່ໃນບົດສະເໜີຂອງອັນນາ ວຽກງານໄຟຟ້າ. ຂ້າພະເຈົ້າສະເໜີໃຫ້ອັນນາ ບັນດາທ່ານພິຈາລະນາຕື່ມວ່າ ສົມຄວນໃຫ້ຄະນະປະຈຳອັນສະພາແຫ່ງຊາດຫັ້ນ ມີຄວາມອາດສາມາດໃນການອັນຄົ້ນຄວ້າໃນຕໍ່ໜ້າໄດ້ຫຼືບໍ່ ກະອີງໃສ່ກອງປະຊຸມຂອງສະພາແຫ່ງຊາດໃນຊຸດນີ້ ວ່າຈະຕົກລົງໃຫ້ຄະນະປະຈຳປະຕິບັດໜ້າທີ່ໄດ້ບໍ່ ຫຼືບໍ່ເນາະ. ກະຂໍປະກອບຄວາມຄິດຄວາມເຫັນຄືຈັ່ງຊັ້ນ. ຂໍຂອບໃຈທ່ານປະທານ. ເອົາ ຂໍເຊີນທ່ານ ໜູພັນ ຫຼັງຈາກນັ້ນເຊີນທ່ານ ສີເຮງ ເນາະ. ເຈົ້າ ຂອບໃຈທ່ານປະທານ. ຂໍຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາເພື່ອນສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ສະມາຊິກສະພາແຫ່ງຊາດເຂດ 11 ບໍລິຄຳໄຊ ຂໍປະກອບຄຳເຫັນຕໍ່ຮ່າງມະຕິດັ່ງກ່າວນີ້, ໂດຍສະເພາະແມ່ນມາດຕາ 2 ຂໍ້ 2 ເນາະ, ຂໍ້ 2 ລະວັກ ຫົວຂໍ້ທີ 2 ຫັ້ນ ໃນໜ້າ 4 ຫັ້ນເນາະ ທີ່ຂຽນວ່າແກ້ໄຂບັນຫາເຄັ່ງຮ້ອນເນາະ, ຢາກໃຫ້ປັບປຸງໜ້ອຍໜຶ່ງ ໃຫ້ຂຽນວ່າຄຳວ່າເຄັ່ງຮ້ອນຈັດຕັ້ງປະຕິບັດໂລດ ແລະ ແກ້ໄຂບັນຫາທາງດ້ານວັດທະນະທຳສັງຄົມນີ້ ເປັນຕົ້ນແມ່ນການຈັດຕັ້ງປະຕິບັດຫ້ານະໂຍບາຍ ແລະ 10 ມາດຕະການໃນການແກ້ໄຂບັນຫາຂາດແຄນຄູ ສາມນະໂຍບາຍ ແລະ 12 ມາດຕະການໃນການແກ້ໄຂບັນຫາການປະລະການຮຽນນີ້. ຖ້າບໍ່ເວົ້າຮີບຮ້ອນນີ້ ຊິເຮັດເຢັນສະບາຍຊາວນາຢູ່ນີ້ບໍ່ໄດ້ເດ້. ເພາະວ່າຄູກໍຮູ້ຢູ່ຂາດແຄນຄູດອກ, ອັນເອົາທະຫານພັນທະມາສອນຊ່ວຍ 2,000 ຄົນ ກໍໄດ້ບໍ່ ສີ່ຫ້າຄົນນີ້ເນາະ, ມັນບໍ່ແມ່ນຮີບຮ້ອນອັນນັ້ນເນາະ. ຢາກໃຫ້ອັນນັ້ນ ແລະ ນັກຮຽນຄູທີ່ມາຮຽນຢູ່ສັ່ງຄູແຕ່ກີ້ ອັນນ່າ ຫຼາຍພັນຄົນ, ດຽວນີ້ມີແຕ່ 300-400 ຄົນທົ່ວປະເທດ. ຊິແກ້ໄຂໃນຄັນບໍ່ຮີບຮ້ອນເຮັດເນາະ, ອັນນີ້ຢາກໃຫ້ປັບປຸງຄືແນວນັ້ນ. ແລະ ຕໍ່ການພັດທະນາສີມືແຮງງານ, ຍົກລະດັບສີມືແຮງງານນີ້ ຢາກໃຫ້ຕື່ມໃສ່ການສ້າງ ແລະ ພັດທະນາສີມືແຮງງານຕື່ມ, ເພາະວ່າບໍ່ສະເພາະແຕ່ຂະແໜງແຮງງານສະຫວັດດີການສັງຄົມເປັນການພັດທະນາສີມືແຮງງານເນາະ, ຫຼາຍຂະແໜງການກໍສ້າງ ແລະ ພັດທະນາສີມືແຮງງານຂອງຕົນເອງ ໃນການສ້າງຊັບພະຍາກອນມະນຸດຄືກັນເນາະ. ຢາກໃຫ້ປັບປຸງມາດຕານີ້ໃຫ້ເປັນເຄັ່ງຮ້ອນ ແລະ ຮີບດ່ວນໃນການຈັດຕັ້ງປະຕິບັດ. ບໍ່ ພວກເຮົາຈະບໍ່ໄດ້ມີນັກຮຽນ, ບໍ່ມີຄູ, ຄຸນນະພາບການສຶກສານີ້ກໍຈະບໍ່ບັນລຸຢູ່ໃນອັນນາ ຕົວຊີ້ວັດທີ່ພວກເຮົາໄດ້ຄາດໝາຍໄວ້ນັ້ນ. ຂໍຂອບໃຈທ່ານປະທານ. ຂໍເຊີນທ່ານ ສີເຮງ. ຕໍ່ໄປເຊີນທ່ານ ອັນນາ ຫຼັງຈາກນັ້ນແມ່ນທ່ານ ສາຍທອງ ເດີ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສີເຮງ ຫອມສົມບັດ, ສະມາຊິກສະພາແຫ່ງຊາດເຂດ 14 ຂໍມີຄວາມເຫັນ ເພື່ອເປັນການແລກປ່ຽນບາງຈຸດຄືດັ່ງນີ້. ໂດຍພື້ນຖານກໍເຫັນດີຕາມຮ່າງທີ່ທາງຄະນະເລຂາທິການໄດ້ສະເໜີຕໍ່ກອງປະຊຸມນີ້, ແຕ່ວ່າຂໍມີຄຳເຫັນໃສ່ມາດຕາທີ 2 ຂໍ້ 9, 10, 14 ແລະກໍ 16 ຄືດັ່ງນີ້. ຂໍ້ທີ 9 ຢູ່ໃນມາດຕາ 2 ນີ້ ການສ້າງສະຖຽນລະພາບທາງດ້ານເງິນຕາ, ເອົາໃຈໃສ່ກວດກາ ແລະ ຄວບຄຸມການແລກປ່ຽນ. ອັນນີ້ຈະຂໍໃຫ້ເວົ້າເປັນມາດຕະການຫັ້ນແຫຼະ. ເພາະວ່າໂຕນີ້ນີ້ ຂ້າພະເຈົ້າເຄີຍມີຄຳເຫັນໃນກອງປະຊຸມສະໄໝສາມັນ 4, 5 ກໍເປັນຜູ້ໜຶ່ງກັບໝູ່ຄະນະທີ່ສະເໜີວ່າໃຫ້ລົບລ້າງຮ້ານແລກປ່ຽນຫັ້ນແຫຼະ. ຈົນກະທັ່ງວ່າຂ້າພະເຈົ້າກໍນອນບໍ່ຫຼັບເດ້ ມີເບີມືດໂທຫາແບບ ເຈົ້າໄປຮຽນມາແຕ່ໃສ ເຈົ້າເຮັດອີ່ຫຍັງ ເຈົ້າເປັນໃຜມາແຕ່ໃສ. ບໍ່ງ່າຍເດ້ບັນດາທ່ານ ການຄົ້ນຄວ້າຂອງຂ້າພະເຈົ້າກໍບໍ່ໄດ້ເລິກເຊິ່ງພໍເທົ່າໃດ ແຕ່ກໍມາເບິ່ງວ່າຫຼາຍປະເທດທົ່ວໂລກເພິ່ນລະເຮັດແນວນີ້ແຫຼະ ກໍໝາຍວ່າຢາກໃຫ້ເງິນເຂົ້າລະບົບນີ້ ກໍບໍ່ມີວິທີອື່ນແຫຼະ. ເພາະສະນັ້ນຕ້ອງມີມາດຕະການເດັດໆ. ຂ້າພະເຈົ້າໄດ້ຍິນທ່ານຜູ້ວ່າເພິ່ນຊີ້ແຈງນີ້ກໍ ໂອ້ ໜ້າເປັນຫ່ວງແຫຼະ. ຄັນຊິເຂົ້າໃຈວ່າຫຼາຍທົດສະວັດທີ່ເຮົາໄດ້ເຄີຍເຮັດຈັ່ງຊີ້ ເຄີຍຄຸ້ມຄອງແນວນີ້ນີ້ ໂອ້ ກົດໝາຍທີ່ຂຽນອອກຄືຊິບໍ່ສັກສິດແຫຼະ ຂ້າພະເຈົ້າຄິດວ່າ. ອັນນີ້ຢາກໃຫ້ເຮັດຢ່າງເປັນລະບົບຫັ້ນແຫຼະ. ອັນນັ້ນຈຸດໜຶ່ງ. ຈຸດທີສອງນີ້ ຍົກສູງການນຳໃຊ້ເງິນກີບ ຈະຂໍໃຫ້ເຕີມໃສ່ວ່າ ດ້ວຍການປູກຝັງຈິດສຳນຶກ ແລະ ການໂຄສະນາຊວນເຊື່ອຕື່ມອີກ. ຂ້າພະເຈົ້າໄປອ່ານເຫັນວາລະສານອັນໜຶ່ງ ແລ້ວກະເຂົ້າໄປເບິ່ງຢູ່ໃນເຟສອັນໜຶ່ງຂອງຄົນລາວເຮົານີ້ແຫຼະ ເຂົາກໍຊື່ວ່າ ວິລະ ພູນວົງສາ ຊຶ່ງເປັນເດັກນ້ອຍໜຸ່ມຂອງເຊໂນ ສະຫວັນນະເຂດ. ຮ້ານເຂົາກໍຢູ່ໜ້າວັດອົງຕື້ນັ້ນແຫຼະ. ເຂົາວ່າສຳລັບວິລະລະເງິນ 1000 ກີບມີຄ່າມະຫາສານ ເຂົາລະຂຽນແນວນັ້ນ. ແຕ່ເຂົາລະໄປລົງ ໄປຕັ້ງຮ້ານເປັນສະເໜ່ຊັອບ ເປັນການໂຄສະນາທີ່ໜ້າຈັບໃຈທີ່ສຸດ ແລະ ເອົາຮູບນາງສາວສາມນາງຢູ່ໃນໃບຄວາຍ ເຮົາເອີ້ນໃບ 1000 ກີບຫັ້ນນະ ໄປລົງ ລາວລະຂາຍດິບຂາຍດີເດ້ທ່ານປະທານ ນະ. ເປັນແນວນັ້ນ. ອັນນີ້ຢາກໃຫ້ເອົາໃຈໃສ່ໂຄສະນາ ຍ້ອນການໂຄສະນາຊວນເຊື່ອທີ່ເຮົານີ້ຍັງບໍ່ທັນເຂົ້າເຖິງ ແລະ ລາວລະໄປເຮັດຖົງເປ້ ລາວລະໄປເຮັດເສື້ອ ເອົາຮູບສາມນາງນີ້ໄປລົງ ໄປໂຄສະນາ. ແຕ່ເຮົາຊິໄປຫຼາຍປະເທດ ຊິໄປເຫັນຢູ່ຈີນກໍຍັງມີເງິນຫຼຽນເງິນຢອດຫຍັງເຂົາໃຊ້ກັນ ແຕ່ເຮົານີ້ບໍ່ຄ່ອຍເຫັນເລີຍເດ້. ນີ້ຊິເຮັດແນວໃດ? ໃບ 500 ນີ້ແຮ່ງໄກ ໃບ 1000 ໃບແມ່ນຫຍັງນີ້ບໍ່ຄ່ອຍເຫັນລະ. ອັນນີ້ຊິໂຄສະນາກັນແນວໃດ ເພື່ອໃຫ້ຄົນລຸ້ນຫຼັງນີ້ ຄົນລຸ້ນໜຸ່ມນີ້ສາມາດປູກຝັງຈິດສຳນຶກໃຫ້ເຂົາໄດ້? ອັນນີ້ຢາກຂໍຮ້ອງແທ້ໆ ເພາະວ່າອັນນີ້ເປັນບັນຫາທີ່ຈະຕ້ອງໄດ້ເຮັດຢ່າງເປັນປົກກະຕິແທ້ໆ ຫັ້ນແຫຼະ. ອັນຈຸດທີສາມນີ້ ການປະເມີນຄືນມາດຕາ ອັນຂໍ້ 14 ການປະເມີນໂຄງການເຊົ່າສຳປະທານ ອັນເປັນບັນຫາແຫຼະ. ຂ້າພະເຈົ້າຢາກຂໍໃຫ້ຂຽນໃສ່ໃນບາງຈຸດໄດ້ບໍ່ວ່າ ຢາກໃຫ້ເວົ້າຄືກັນກັບແຮ່ທາດຫັ້ນແຫຼະ ຢາກໃຫ້ຕໍ່ໂຄງການທີ່ບໍ່ມີປະສິດທິຜົນ ໃຫ້ໂຈະ ແລະ ຍຸຕິຢ່າງສິ້ນເຊີງການເຊົ່າສຳປະທານດິນ. ອັນນີ້ກໍອັນຕະລາຍແທ້ໆເດ້. ຈອງດິນໄວ້ເປັນ 10 ປີ 20 ປີກໍບໍ່ເຮັດ ອັນນີ້ບໍ່ເສຍພັນທະເດ້ ແລະ ເປັນແນວນັ້ນ. ອັນນີ້ຢາກໃຫ້ປະເມີນ ແລ້ວກະມີການໃຊ້ມາດຕະການທາງກົດໝາຍທີ່ເຂັ້ມງວດທີ່ສຸດ. ບັນຫາສຸດທ້າຍທີ່ເພື່ອນສະມາຊິກສະພາໄດ້ສະເໜີກໍຄືຂໍ້ທີ 16 ຄະນະປະຈຳສະພາແຫ່ງຊາດນີ້ ສົມທົບກັບລັດຖະບານຄົ້ນຄວ້າການນຳໃຊ້ພະລັງງານທົດແທນ. ຂ້າພະເຈົ້າບໍ່ຢາກເຫັນດີໃຫ້ໃສ່ລະ ອັນຕົວທີ່ຂຽນໃນ ຢາກໃຫ້ຄົ້ນຄວ້າໄປແນວອື່ນ. ໜຶ່ງນີ້ແມ່ນຖ່ານຫີນ ພະລັງງານໄຟຟ້າຖ່ານຫີນນີ້ ເພື່ອຈະມາທົດແທນພະລັງງານໄຟຟ້າທີ່ເຮົາເຮັດປັດຈຸບັນເປັນເຂື່ອນເປັນເສດ ແລະ ມາວ່ານ້ຳບໍ່ພໍ ບາງຍາມຝົນພັດນ້ຳຫຼາຍໂພດ ອາດຈະຫາທາງເລືອກອັນໃໝ່. ສອງແມ່ນເລື່ອງພະລັງງານແສງຕາເວັນ. ອັນນີ້ ຄັນບັນດາທ່ານໄດ້ໄປເມືອງຈີນ ຫຼື ຂຶ້ນເຮືອບິນ ຂ້າພະເຈົ້າກໍມັກສັງເກດເບິ່ງ ເກືອບວ່າພູຜາປອກໂລນກາຍເປັນແຫຼ່ງພະລັງງານແສງຕາເວັນຂອງຈີນເດ້ ເພິ່ນລະເຮັດແນວນັ້ນ. ເຮົາຕ້ອງມີມາດຕະຖານໃນການອອກແບບໃຫ້ຝ່າຍພາກສ່ວນກ່ຽວຂ້ອງຄົ້ນຄວ້າ ແລະ ເອົາໂຕນີ້ເປັນອັນທົດແທນ. ຂ້າພະເຈົ້າຄິດວ່າເປັນທາງເລືອກທີ່ດີຫຼາຍ. ຂໍມີບາງຂໍ້ຄິດເຫັນຂຶ້ນ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈ. ເຊີນທ່ານສາຍທອງ, ຫຼັງຈາກນັ້ນເຊີນທ່ານຄຳແພງ ວິລະພັນ ແລະ ທ່ານນາຍພົນມາລາເນາະ. ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ສາຍທອງ ໄຊຍະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຂໍມີຄວາມເຫັນຢູ່ໃນມະຕິນີ້ ໂດຍສະເພາະຢູ່ໃນມາດຕາທີ 2 ຂໍ້ທີ 4 ຂ້າພະເຈົ້າຢາກຂໍເພີ່ມໃສ່ຢູ່ໃນບ່ອນວ່າສູ້ຊົນສ້ອມແປງເສັ້ນທາງທີ່ເປ່ເພ ແຕ່ວ່າຂ້າພະເຈົ້າຢາກເພີ່ມໃສ່ຢູ່ບ່ອນວ່າ ຫຼັງຈາກນັ້ນແມ່ນລວມທັງເສັ້ນທາງອອກສູ່ຊາຍແດນ, ເສັ້ນທາງລຽບຕາມຊາຍແດນ. ຄັນວ່າເປັນໄປໄດ້ ໃຫ້ໃສ່ລະຫັດໄປເລີຍເນາະ. ຕົວຢ່າງວ່າເສັ້ນທາງອອກສູ່ຊາຍແດນນີ້ 14C ເນາະ ແລະ ເສັ້ນທາງລຽບຕາມຊາຍແດນນີ້ 14B ເພາະວ່າໂຕນີ້ໃຫ້ມັນຕົງປະເດັນໄປໂລດ ເພາະວ່າຄວາມຈຳເປັນໃນຈຸດນັ້ນເນາະ ບັນຫາດັ່ງກ່າວມັນກໍເຄີຍເກີດມາແລ້ວ ແຕ່ພວກເຮົາກໍເຄີຍພົບບັນຫາແລ້ວ. ສະນັ້ນແຫຼະ ຕໍ່ກັບບັນຫາສະພາບໃນປັດຈຸບັນນີ້ ຂ້າພະເຈົ້າກໍຢາກໃຫ້ເອົາບັນຫານີ້ເຂົ້າໄປໃສ່ຕື່ມ ໃນການຊຸກຍູ້ສ້ອມແປງເສັ້ນທາງດັ່ງກ່າວ ໃຫ້ມັນໄປໄດ້ປົກກະຕິ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈ. ຂໍເຊີນທ່ານຄຳແພງກ່ອນເນາະ, ຫຼັງຈາກທ່ານຄຳແພງແລ້ວນະ ຈັ່ງແມ່ນທ່ານນາຍພົນຈັດຕະວາ ມາລາ ທ່ານກົງເພັດ ດົງເພັດເນາະ. ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດທີ່ນັບຖື, ຂ້າພະເຈົ້າ ຄຳແພງ ວິລະພັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດປະກອບຄຳເຫັນຕໍ່ຮ່າງມະຕິວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ. ຂ້າພະເຈົ້າມາສັງເກດມະຕິໂຕນີ້ ຢາກສະເໜີນຳ ແລກປ່ຽນຄວາມເຫັນນຳກອງປະຊຸມວ່າ ຖ້າພວກເຮົາມາອ່ານເບິ່ງເນື້ອໃນມະຕິນີ້ ບໍ່ສາມາດຈຳແນກໄດ້ວ່າອັນໃດເປັນ 6 ເດືອນ ຫຼືວ່າມັນຄ້າຍຄືກັບແຜນປະຈຳປີ ເພາະວ່າແທ້ເຮົາໄດ້ຮັບຮອງເອົາເປັນມະຕິໜຶ່ງແລ້ວ ແຜນປະຈຳປີເນາະ. ສະນັ້ນ ຂ້າພະເຈົ້າຢາກແລກປ່ຽນຄວາມເຫັນວ່າ ຢາກໃຫ້ເບິ່ງຄືນວ່າ ຕ້ອງເບິ່ງຄືນວ່າການຕີລາຄາ 6 ເດືອນຕົ້ນປີນີ້ ອັນໃດທີ່ເຮົາສູ້ຊົນສຳເລັດແລ້ວ ຄາດວ່າມັນຊິບັນລຸແລ້ວ ມັນບັນລຸແລ້ວ ມີບາງອັນນີ້ເກີນແລ້ວ ກໍບໍ່ມາສູ້ຊົນອີກຢູ່ໃນນີ້. ແຕ່ພວກເຮົາຈະຕ້ອງສູ້ຊົນໃສ່ໂຕໃດທີ່ມັນເປັນແຜນທີ່ພວກເຮົາຄາດວ່າມັນຈະບໍ່ບັນລຸຕາມຄາດໝາຍໃນປີນີ້ນີ້ ໃນ 6 ເດືອນທ້າຍປີນີ້. ອັນນີ້ຢາກໃຫ້ເບິ່ງຄືນ ແລະ ວິທີກຳນົດຢູ່ໃນມາດຕະການນີ້ ກໍຢາກໃຫ້ມັນອອກເປັນມາດຕະການແກ້ໄຂທິດທາງໃຫ້ລະອຽດຕື່ມ ຄືບັນດາທ່ານຜູ້ແທນທີ່ໄດ້ປະກອບຄຳເຫັນໄປແລ້ວ ຂ້າພະເຈົ້າກໍສະໜັບສະໜູນວ່າພວກເຮົາຍັງເວົ້າລວມເກີນໄປ. ສົມມຸດຄືສຸມໃສ່ແກ້ໄຂປາກົດການທາງດ້ານສັງຄົມ ເປັນຕົ້ນບັນຫາຢາເສບຕິດ ເວົ້າກວ້າງໂພດໂຕນີ້. ດຽວນີ້ຂ້າພະເຈົ້າຄິດວ່າບັນຫາປາກົດການຫຍໍ້ທໍ້ໃນສັງຄົມນີ້ ອັນທີໜຶ່ງແມ່ນບັນຫາຢາເສບຕິດ, ສອງມາແລ້ວແມ່ນມົ້ວສຸມຢູ່ຕາມຮ້ານບັນເທີງ, ປາກົດການຫຍໍ້ທໍ້, ອຸບັດຕິເຫດ. ພວກເຮົາຕີລາຄາ ພວກເຮົາຮູ້ແລ້ວສາເຫດມາຈາກໃສ. ຄັນປາກົດການຫຍໍ້ທໍ້ມົ້ວສຸມຕາມຮ້ານບັນເທີງຕ່າງໆຫັ້ນ ກໍແມ່ນກະທ່ອມ ແມ່ນອີ່ຫຍັງ. ແລ້ວພວກເຮົາພະຍາຍາມ ຂ້າພະເຈົ້າຄິດວ່າ 6 ເດືອນທ້າຍປີນີ້ ສູ້ຊົນຊະ ຂຶ້ນສະຖິຕິຮ້ານບັນເທີງຢູ່ບັນດາຕົວເມືອງໃຫຍ່ນີ້ສາກ່ອນ ມີຈັກຮ້ານແທ້ ແລະ ຮ້ານໃດແດ່ທີ່ມັນດຳເນີນຖືກທຸລະກິດ ໄປຕີລາຄາເບິ່ງ. ຄັນຊິໄປເວົ້າລວມຄືນີ້ນີ້ ອີກ 2 ປີກໍແກ້ຫຍັງບໍ່ໄດ້. ຂ້າພະເຈົ້າວ່າມີຈຸດສຸມ, ຢາກໃຫ້ມີຈຸດສຸມ ຈັ່ງຊິແກ້ໄດ້. ກໍກວດກາເບິ່ງບັນຫາອັນນີ້ວ່າຈຸດສຸມມັນມີຈຸດສຸມ. ບັດນີ້ບັນຫາແກ້ໄຂບັນຫາຢາເສບຕິດນີ້ ກໍຂໍໃຫ້ແກ້. ເຮົາເຫັນແລ້ວວ່າການຂົນສົ່ງຢາເສບຕິດ, ການຜະລິດຢາເສບຕິດແມ່ນຢູ່ເຂດໃດ? ເຂດຕາມລຽບຕາມຊາຍແດນ. ເຮົາຕ້ອງສຸມໃສ່ເຂດນັ້ນ, ແກ້ໄຂເຂດນັ້ນສາກ່ອນ. ຄັນເຮົາເວົ້າລວມແກ້ໄປໝົດທຸກອັນນີ້ ວ່າແຕ່ລະປີນີ້ສະຫຼຸບຄືນີ້ ຂ້າພະເຈົ້າເບິ່ງຊັ້ນ ຢາກໃຫ້ມີຈຸດສຸມຕື່ມເນາະ. ອັນທີສາມແມ່ນບັນຫາແກ້ໄຂອັນນ່າແຮ່ທາດນີ້ຄືກັນ, ຫຼາຍທ່ານກໍເວົ້າ ມີຄຳເຫັນໄປ, ຂ້າພະເຈົ້າກໍສະໜັບສະໜູນ. ແຕ່ມີໂຕໜຶ່ງຂ້າພະເຈົ້າສະເໜີໃຫ້ເບິ່ງແມ່ນ ກໍຂຶ້ນສະຖິຕິນີ້, ຂ້າພະເຈົ້າໄປແຂວງຫົວພັນນີ້ ກໍໄດ້ເວົ້ານຳທັງສະມາຊິກສະພາ, ທ່ານປະທານສະພາແຂວງກໍຢູ່ນີ້, ຢາກໃຫ້ແຂວງຂຶ້ນສະຖິຕິ, ເຂົາເຈົ້າກໍວ່າຂຶ້ນແລ້ວ. ຂຶ້ນສະຖິຕິຂອງສູນກາງອະນຸມັດມີຈັກໂຄງການຢູ່ແຂວງຫັ້ນ, ຂອງທ້ອງຖິ່ນອະນຸມັດມີຈັກໂຄງການ, ແລ້ວໄປກວດເບິ່ງໂຄງການໂຕໃດມີຜົນກະທົບ, ໂຕໃດບໍ່ຖືກກໍແກ້ເນາະ, ໃຫ້ມັນມີຈຸດສຸມແທ້ໆ. ຄັນບໍ່ຊັ້ນລະຍັງເວົ້າລວມຢູ່ຄືນີ້ນີ້ບໍ່ໄດ້. ອັນໜຶ່ງອີກແມ່ນການສ້ອມແປງທາງ ຫຼາຍທ່ານກໍເວົ້າ. ຂ້າພະເຈົ້າໄວ້ສຸມໃສ່ແກ້ໄຂທາງເລກ 13 ແລະ ທາງຫຼວງໄປຫາແຂວງ ເຂດທີ່ມີທຸລະກັນດານ. ຄັນເວົ້າລວມຄືນີ້ນີ້ ຄືຊິບໍ່ ກໍຄືເກົ່າຢູ່ໂຕນີ້ເນາະ ແຕ່ເໜືອຮອດໃຕ້ຢູ່ນີ້. ແຕ່ຂ້າພະເຈົ້າເບິ່ງນີ້ ພູເກົ້າຫຼັກນີ້ ຄັນແກ້ໄດ້ພູເກົ້າຫຼັກ ເຂດນີ້ນີ້ຊິເຮັດແນວໃດໂຕນີ້? ເພາະວ່າໃຜກໍເວົ້າ ທຶນນີ້ສຸມຫຼາຍເດ້ໂຕນີ້ ແຕ່ລະປີສ້ອມແປງຢູ່ຫັ້ນ ແລ້ວບໍ່ແລ້ວຈັກເທື່ອ ແຕ່ລະປີກໍເພຢູ່ຫັ້ນ. ຄັນຍັງສືບຕໍ່ແປງກໍຊິເພຢູ່ຄືແນວນັ້ນ. ຊິແກ້ແນວໃດ ແກ້ຈຸດນີ້ຊະກ່ອນແມ ທາງ 13 ເໜືອນີ້ ຂ້າພະເຈົ້າວ່າ ເລັ່ງໃສ່ປີ 6 ເດືອນນີ້ຊິເຮັດຫຍັງ ເຮັດໂຕນີ້ຊະກ່ອນ. ກໍເຫັນອອກຂ່າວວ່າຕັນລະ ແຕ່ວ່າຕັນສ້ອມແປງຄືນີ້ນີ້ ປີໜ້າຝົນຕົກໃສ່ໄປອີກ ທຸກປີຂ້າພະເຈົ້າເຫັນ. ສະເພາະຕ້ອງແກ້ໃຫ້ມັນຂາດໂຕໂຕນີ້. ອັນນີ້ຢາກໃຫ້ເບິ່ງຄືນັ້ນ ຫຼືວ່າທາງໄປເຂດຊຽງຂວາງ ຊຳເໜືອ ກໍຍັງໄຄວ່າດຽວນີ້ໄປແຂວງຫົວພັນນີ້ ມີຍົນເນາະ ທ່ານ ສສ ແຂວງຫົວພັນກໍເຄີຍເວົ້າ ປະຊາຊົນຂີ່ຍົນໄປມາ ຫາກບໍ່ແມ່ນນັກທ່ອງທ່ຽວເນາະ. ໂຕນີ້ກໍຍ້ອນທາງໄປບໍ່ໄດ້ ຊິສຸມໃສ່ແກ້ໃນຈຸດໃດຈຸດໃດ ໃຫ້ຢາກໃຫ້ມັນມີຈຸດແກ້ໄຂອີ່ຫຼີ. ເພາະຍັງ 6 ເດືອນໜຶ່ງເດ້ ເພາະເຮົາຊິໄປເວົ້າລວມຄືນີ້ນີ້ ມັນແມ່ນແຜນການປີແລ້ວໂຕນີ້. ສະນັ້ນເຮົາຕ້ອງມີຈຸດສຸມວ່າປີ ອັນ 6 ເດືອນທ້າຍປີນີ້ ແກ້ຈຸດໃດໃຫ້ມັນອອກຊະກ່ອນ. ຂ້າພະເຈົ້າຢາກສະເໜີຄືແນວນັ້ນ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ. ເອົາ ເຊີນທ່ານພົນຈັດຕະວາ ມາລາເນາະ. ຫຼັງຈາກນັ້ນທ່ານດວງເພັດເນາະ. ເອົາ ເຊີນ. ຂໍຮຽນທ່ານປະທານ, ຄະນະປະທານທີ່ນັບຖື, ຮຽນບັນດາທ່ານຄະນະລັດຖະບານ, ບັນດາທ່ານສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າພື້ນຖານກໍເຫັນດີເອກະພາບຕາມຮ່າງມະຕິທີ່ກອງເລຂາໄດ້ຮ່າງ, ແຕ່ວ່າຂ້າພະເຈົ້າຂໍມີບາງຄຳເຫັນຄືໃນນີ້. ໂດຍພາບລວມແລ້ວ ໃນການສັງລວມເປັນມະຕິອອກມານີ້ ຢາກໃຫ້ເບິ່ງຢູ່ໃນບົດລາຍງານຂອງລັດຖະບານ. ກໍມີບາງບັນຫາທີ່ຈະຄວນໄດ້ເວົ້າແຈ້ງ, ໂດຍສະເພາະແມ່ນການຢັ້ງຢືນເຖິງບັນຫາສະຖຽນລະພາບທາງດ້ານການເມືອງ, ກໍຄືວ່າຍັງໜັກແໜ້ນ ແຕ່ກໍຍັງຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍປອດໄພຂອງສັງຄົມໂດຍພື້ນຖານ. ເພາະວ່າໂຕນີ້ນີ້ ການອອກຢູ່ໃນມະຕິນີ້ສຳຄັນຫຼາຍ, ເພາະວ່າປີນີ້ເປັນປີທີ່ພວກເຮົາຈະໄດ້ຈັດຕັ້ງການສະເຫຼີມສະຫຼອງຫຼາຍວັນສຳຄັນຢູ່ໃນທ້າຍ 2025 ນີ້. ຖ້າວ່າບໍ່ອອກໂຕນີ້ນີ້ ບັນຫາສັງຄົມຈະເຂົ້າໃຈແນວໃດ? ໂຕນີ້ຂ້າພະເຈົ້າກໍຄິດວ່າຢາກໃຫ້ເບິ່ງຕື່ມ. ຈຸດທີສອງ ຢາກໃຫ້ເບິ່ງຢູ່ໃນຂໍ້ 10 ຂໍ້ຍ່ອຍທີ 1 ທີ່ໄດ້ຂຽນເວົ້າເຖິງວ່າ ການເສບຢາເສບຕິດປະເພດຕ່າງໆເພີ່ມຂຶ້ນ. ໂຕນີ້ມັນແມ່ນແທ້ບໍ່? ຂ້າພະເຈົ້າຄິດວ່າບັນຫາການແກ້ໄຂຢາເສບຕິດຕາມວາລະແຫ່ງຊາດນີ້ ກໍຄິດວ່າກໍແກ້ໄຂບັນລຸຄາດໝາຍ, ແຕ່ກໍບໍ່ທັນໄດ້ຕາມເປົ້າໝາຍທີ່ຢາກໄດ້ເທື່ອ, ແຕ່ໂດຍລວມແລ້ວກໍບັນລຸໄດ້ເນາະ. ດັ່ງນັ້ນຂ້າພະເຈົ້າຄິດວ່າຢາກໃຫ້ປ່ຽນວ່າ ການເສບຢາເສບຕິດບາງປະເພດເນາະ ບາງປະເພດເພີ່ມຂຶ້ນ. ຢາກໃຫ້ພວກ ອັນເດັ່ນດຽວນີ້ມັນບັນຫາໃໝ່ໃນບັນຫານ້ຳກະທ່ອມເນາະ ໂຄລາເຈນ ຫຼືວ່າຢາສູບໄຟຟ້າ. ແຕ່ໂດຍລວມແລ້ວປະເພດອື່ນກໍມີທ່າທີ ບາງທ້ອງຖິ່ນກໍມີການຫຼຸດລົງ ກໍຕີລາຄາເທົ່ານັ້ນ. ບັນຫາຈຸດທີສາມ ຢາກສະເໜີວ່າຢູ່ໃນກໍເຫັນດີເອກະພາບຄຳເຫັນຂອງປະທານທີ່ວ່າໃນຂໍ້ 16 ນັ້ນ ການນຳໃຊ້ພະລັງງານທົດແທນເນາະ ໂຕນີ້ຢາກໃຫ້ຢຸດໂຈະຢູ່ວ່າ ແຕ່ວ່າພະລັງງານທົດແທນມີຫຍັງແດ່ຫັ້ນ ກໍຢ້ຳຊະເນາະ ບໍ່ຢາກໃຫ້ອອກບ່ອນວ່າຄຳວ່າໂຕທີ່ບັນດາທ່ານໄດ້ຍົກມາເນາະ. ອັນນີ້ຢາກຂໍມີຄຳເຫັນຕື່ມຕໍ່ບາງຈຸດຂອງມະຕິ. ຂໍຂອບໃຈທ່ານປະທານ. ຂໍເຊີນທ່ານດົງເພັດກ່ອນເນາະ. ອັນນັ້ນຄືຊິແມ່ນເຂດ 7 ເນາະ ຊຽງຂວາງ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຜູ້ແທນກອງປະຊຸມທີ່ນັບຖື. ຂ້າພະເຈົ້າ ດົງເພັດ ພະຍົນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 16 ແຂວງເຊກອງ ຂໍມີຄຳເຫັນໃສ່ຮ່າງມະຕິ. ໂດຍພື້ນຖານກໍເອກະພາບ ແລະ ເຫັນດີຕາມຄຳເຫັນຂອງສະມາຊິກສະພາ, ແຕ່ຂ້າພະເຈົ້າຈະມີຄຳເຫັນຢູ່ໃນບາງຈຸດ ຄືມາດຕາທີ 1. ມາດຕາທີ 1 ນີ້ ຕາມຄວາມໝາຍ ແລະ ກໍແມ່ນຮັບຮອງເອົາບົດລາຍງານຂອງລັດຖະບານ, ແຕ່ບົດລາຍງານຂອງລັດຖະບານນີ້ກໍຊິເປັນເວົ້າເຖິງຜົນສຳເລັດເນາະ ການຈັດຕັ້ງປະຕິບັດຜ່ານມາ ທີ່ເປັນຜົນສຳເລັດແລ້ວເປັນສ່ວນໃຫຍ່ ກໍເລື່ອງການສະຫຼຸບຫັ້ນແຫຼະ. ແຕ່ວ່າໃນຂໍ້ທີ 1 ຂໍ້ທີ 2 ທີ 3 ທີ 5 ທີ 6 ທີ 7 ທີ 8 ນີ້ ເພິ່ນຍັງມາໃຊ້ຄຳເວົ້າວ່າຄາດຄະເນນີ້ນະ. ຖ້າເວົ້າເຖິງບົດສະຫຼຸບ ຫຼືວ່າການປະຕິບັດຜ່ານມາແລ້ວ ມັນຕ້ອງບໍ່ໃສ່ອີກຄຳເວົ້າວ່າຄາດຄະເນ, ມັນຕ້ອງໃສ່ວ່າປະຕິບັດໄດ້ເທົ່ານັ້ນເທົ່ານີ້ເລີຍໂລດເນາະ. ຊັ້ນຂ້າພະເຈົ້າຄິດວ່າຢາກໃຫ້ແປງເລື່ອງຄຳສັບຄວາມໝາຍທີ່ເວົ້າຢູ່ໃນນີ້ນີ້ເນາະ. ສຳລັບມາດຕາທີ 2 ແມ່ນເວົ້າເລື່ອງການຮັບຮອງຢູ່ໃນທິດທາງແຜນການ. ຂ້າພະເຈົ້າຈະມີປ່ຽນຢູ່ໃນຂໍ້ທີ 15. ຂໍ້ທີ 15 ນີ້ ໃນແຖວທີ 2 ເພິ່ນວ່າ ຫຼຸດຜ່ອນການຍົກເວັ້ນການປະຕິບັດພັນທະພາສີອາກອນຕ່າງໆເນາະ. ຢູ່ໃນຄວາມໝາຍນີ້ນີ້ ຂ້າພະເຈົ້າຄິດວ່າ ຖ້າເປັນໄປໄດ້ຈະໃສ່ວ່າຫຼຸດຜ່ອນໃນລະດັບໃດ, ຕົວຢ່າງ 10 ເປີເຊັນ ມາເປັນ 15 ບໍ ຫຼືວ່າມາເປັນເທົ່າໃດ ໃຫ້ເປັນລັກສະນະຂັ້ນໄດລົງມາໄດ້ເລີຍບໍ ເປັນຕົວເລກເລີຍນີ້. ອັນນີ້ມັນຍັງເວົ້າລວມຢູ່ ຂ້າພະເຈົ້າວ່າເນາະ. ແລະຕໍ່ໄປນີ້ເພິ່ນຍັງເວົ້າວ່າ ຫຼຸດຜ່ອນການພັນທະພາສີອາກອນຕ່າງໆ ແລະການແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ. ສ່ວນການແກ້ໄຂຜົນການກວດສອບກວດການີ້ ກໍຈະຫຼຸດຜ່ອນຄືກັນບໍ ຕາມຄວາມໝາຍທີ່ຂຽນນີ້ນະ? ຖ້າວ່າບໍ່ຫຼຸດຜ່ອນ ຂ້າພະເຈົ້າຢາກໃສ່ວ່າແນວນີ້ ທ່ານປະທານ. ຂໍອ່ານ: ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເອົາໃຈໃສ່ປະຕິບັດກົດໝາຍຢ່າງເຂັ້ມງວດ ແລະເດັດຂາດ ຕໍ່ການແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ ແລະຫຼຸດຜ່ອນຍົກເວັ້ນການເສຍພັນທະພາສີອາກອນຕ່າງໆ. ຢາກປັບປຸງການຂຽນແນວນີ້ຕື່ມ. ເຈົ້າ, ຂໍຂອບໃຈທ່ານປະທານ. ເອົາ, ຂໍຂອບໃຈ. ຂໍເຊີນທ່ານວຽງໄຊ, ຫຼັງຈາກນັ້ນແມ່ນທ່ານສຸວັນນີເນາະ, ຈັ່ງແມ່ນທ່ານນາງພົມພິສອນເນາະ. ຂອບໃຈທ່ານປະທານ. ຂໍສະແດງຄວາມເຄົາລົບນັບຖືບັນດາທ່ານສະມາຊິກສະພາ. ຂ້າພະເຈົ້າຊື່ ວຽງໄຊ ສີວິໄລ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9 ຂໍປະກອບຄຳຄິດຄຳເຫັນໃສ່ຮ່າງມະຕິຂອງສະພາຮັບຮອງເອົາລາຍງານຂອງລັດຖະບານນັ້ນ. ກ່ອນອື່ນກໍເຫັນດີເຫັນພ້ອມທັງໝົດເນາະ. ຢາກມີຕົວໜຶ່ງທີ່ຍັງຂ້ອງໆຄາໆຢູ່ນີ້ ແມ່ນຢູ່ໃນແຜນຈຸດສຸມນີ້ ຂໍ້ທີ 5 ໃນການພິຈາລະນາຍຸຕິການສະເໜີໂຄງການໃໝ່ ແລະ ກ່ຽວກັບການຂຸດຄົ້ນແຮ່ທາດທຸກປະເພດ ແລະ ການໂຈະການຈັດຕັ້ງປະຕິບັດ ໂຈະການຈັດຕັ້ງປະຕິບັດບັນດາໂຄງການທີ່ໄດ້ຮັບອະນຸຍາດມາກ່ອນ. ໂຕນີ້ນີ້ເພື່ອກວດກາ ແລະ ປະເມີນນີ້ ເພາະວ່າດຽວນີ້ນີ້ປາກົດວ່າການອະນຸຍາດກ່ຽວກັບບໍ່ແຮ່ນີ້ ໂດຍພື້ນຖານແລ້ວທາງບັນດາສະພາປະຈຳເຂດເລືອກຕັ້ງຕ່າງໆ ບໍ່ຮັບ ບໍ່ຮູ້. ເວລາມີເລື່ອງມີລາວ ມີການເກີດເຫດ ມີບັນຫາຂັດຂ້ອງກະທົບ ຈຶ່ງໃຫ້ສະພາໄປແກ້ໄຂ. ສະນັ້ນ ຢູ່ໃນນີ້ຢາກໃຫ້ຂຽນໃສ່ຕື່ມວ່າໃນການເພື່ອກວດກາ ແລະ ການປະເມີນນີ້ ຂໍໃຫ້ມີພາກສ່ວນທາງສະພາເຂົ້າຮ່ວມນຳ. ເພາະວ່າໄລຍະຜ່ານມາຢູ່ແຂວງຊຽງຂວາງມີ 87 ໂຄງການ ແລະ ໂຄງການກະທົບນີ້ກໍຫຼາຍ. ແຕ່ເວລາໄປປະເມີນ ພວກເຮົາບໍ່ຮູ້ຢູ່ທ້ອງຖິ່ນ. ເວລາກັບຄືນໄປຢູ່ໃນບົດອະນຸຍາດໄປວ່າຜ່ານການປະເມີນໄດ້ A ບວກ C ບວກ ບວກ ແຕ່ວ່າປະຊາຊົນຢູ່ຫັ້ນວ່າກະທົບແທ້ໆນີ້ເດ້ ທົ່ງໄຮ່ທົ່ງນາ. ສະນັ້ນນີ້ຢາກໃຫ້ຂຽນໃສ່ຕື່ມວ່າໃຫ້ມີການສ່ວນຮ່ວມຂອງທາງສະພາບໍ ພາກສ່ວນກ່ຽວຂ້ອງຂັ້ນທ້ອງຖິ່ນ. ເພາະວ່າຍຸກນີ້ມີແຕ່ລະບົບທີ່ວິຊາການຂອງທາງກະຊວງເນາະ ເຂົ້າຮ່ວມປະເມີນຕ່າງໆ. ອັນນັ້ນບັນຫາໜຶ່ງ. ບັນຫາທີສອງນີ້ກ່ຽວກັບອັນຂໍ້ 4 ຢູ່ໃນ 4 ຢູ່ໃນນີ້ ການສູ້ຊົນສ້ອມແປງເສັ້ນທາງເປ່ເພນີ້ກໍເຫັນດີຫັ້ນແຫຼະ ເພາະວ່າພວກເຮົາກະກຽມຮັບຮອງເອົາການກໍ່ສ້າງ ແລະ ໃໝ່ນີ້. ສະນັ້ນນີ້ຢາກໃຫ້ຂຽນໃສ່ແຈ້ງວ່າເອົາລະບົບເສັ້ນທາງນີ້ບໍ ທາງຫຼວງແຫ່ງຊາດເນາະ ທີ່ຈຳເປັນໄປບໍ່ໄດ້ປັດຈຸບັນນີ້ເນາະ. ແລະ ຢູ່ໃນນີ້ຢາກມີຄຳເຫັນຕໍ່ຂໍ້ 12 ເນາະ ກັບຂໍ້ 13 ນີ້ ໝາຍວ່າຢາກໃຫ້ຂຽນແຈ້ງໃນຂໍ້ 12 ນີ້ ການຄຸ້ມຄອງນຳໃຊ້ຊັບພະຍາກອນທຳມະຊາດໃຫ້ສອດຄ່ອງຕາມກົດໝາຍຢ່າງເຂັ້ມງວດ ຖືວ່າຂຽນລະອຽດແລ້ວ, ແຕ່ຢາກໃຫ້ຂຽນຢູ່ໃນຂໍ້ 13 ນີ້ໃຫ້ແຈ້ງຕື່ມ ເອົາໃຈໃສ່ປະຕິບັດຄາດໝາຍດ້ານຊັບພະຍາກອນນີ້ ບໍ່ເຂົ້າໃຈວ່າດ້ານຊັບພະຍາກອນມັນມີຫຍັງແດ່ ຢາກໃຫ້ຂຽນລະອຽດຊັ້ນຕື່ມເນາະ. ພາະວ່າຢູ່ໃນນີ້ແກ້ໄຂສິ່ງແວດລ້ອມບໍ ຫຼືວ່າຕ່າງໆນີ້ ຖ້າເຮົາຂຽນວ່າເອົາໃຈໃສ່ປະຕິບັດຄາດໝາຍດ້ານຊັບພະຍາກອນນີ້ ຄືຊິປະຕິບັດຍາກ ຄືຊິບໍ່ທັນຈະແຈ້ງເທື່ອ. ຢາກໃຫ້ຂຽນໃຫ້ລະອຽດ ຂຽນຍາວຢ່າມັນ ມະຕິນີ້ໃຫ້ມັນລະອຽດຈະແຈ້ງ ເວລາປະຕິບັດຄືຊິງ່າຍເນາະ. ຂອບໃຈທ່ານປະທານ. ເຊີນທ່ານສຸວັນນີ ຫຼັງຈາກນັ້ນທ່ານນາງວັນນາ ແລະ ທ່ານສະຖາບັນດິດ. ຂໍຮຽນທ່ານປະທານທີ່ເຄົາລົບ ບັນດາທ່ານ. ຂ້າພະເຈົ້າ ສຸວັນນີ ໄຊຊະນະ ສສ ເຂດ 11 ບໍລິຄຳໄຊ ຂໍອະນຸຍາດແລກປ່ຽນປະກອບຄຳເຫັນສອງສາມຈຸດ ທ່ານປະທານ. ອັນທີໜຶ່ງນີ້ ການຕີລາຄານີ້ ຢູ່ໃນໜ້າທີ 3 ນີ້ ເຮົາເວົ້າວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດນີ້ນະ ໄດ້ຂຽນວ່າຍັງບໍ່ເຫັນໄດ້ຜົນງານອັນພົ້ນເດັ່ນນີ້ນະ. ເຮົາເວົ້າໃນນີ້ຊິເປັນການຫຍໍ້ທໍ້ເຮົາເອງບໍ່ ທ່ານ ວ່າບໍ່ມີຜົນງານພົ້ນເດັ່ນໃນ 6 ເດືອນຕົ້ນປີຜ່ານມານີ້ນະ. ຂ້າພະເຈົ້າເຫັນວ່າມີຫຼາຍອັນຢູ່. ງົບປະມານນີ້ໃນ 6 ເດືອນເຮົາສາມາດເກີນ 50 ແລ້ວເດ້ເປີເຊັນ. ຫຼາຍແຂວງຮອດ 70 ເປີເຊັນນີ້ ບໍ່ເດັ່ນບໍ່ ສົມມຸດວ່າ. ອັນນີ້ເປັນອັນໜຶ່ງ. ນີ້ຄ່ອຍໆມີຄວາມສະຫງົບ ມີສະຖຽນລະພາບມາ. ແລ້ວການສົ່ງອອກຜ່ານລະບົບທະນາຄານນີ້ ຈາກ 32 ເປີເຊັນແຕ່ກ່ອນເດ້ ປີກ່ອນ, ດຽວນີ້ຊິເຂົ້າມາຮອດ 70 ເປີເຊັນ 60 ກວ່າ ຊິຮອດ 70 ຕາມຄາດໝາຍ. ຂ້າພະເຈົ້າເຫັນວ່າມີຫຼາຍອັນພົ້ນເດັ່ນຢູ່. ເຮົາຊິຕີລາຄາໃນນີ້ ເຫັນວ່າເປັນການຫຍໍ້ທໍ້ເຮົາເອງ, ລັດຖະບານກໍຄືສະພາເຮົານີ້ແຫຼະ. ຊັ້ນຊະ ການສົ່ງອອກສິນຄ້າກະສິກຳມີຫຼາຍອັນໃໝ່ຂຶ້ນມາ. ຂ້າພະເຈົ້າເຫັນ ແທນທີ່ຈະຂຽນວ່າບໍ່ເຫັນຜົນງານອັນພົ້ນເດັ່ນນີ້ ຂຽນວ່າແນວນີ້ຈະເໝາະກວ່າ. ຂຽນວ່າຍັງມີຫຼາຍດ້ານບໍ່ທັນບັນລຸຕາມຄາດໝາຍ ຄືຊິສອດຄ່ອງກວ່າ. ຢາກແລກປ່ຽນນຳທາງຄະນະຮັບຜິດຊອບແນວນັ້ນ ອັນທີໜຶ່ງ. ອັນທີສອງ ໃນມາດຕາ 2 ໜ້າທີ 4 ນີ້ ຢູ່ໃນຂໍ້ 2 ກ່ຽວກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານວັດທະນະທຳສັງຄົມ ເປັນຕົ້ນການສືບຕໍ່ປະຕິບັດຫ້ານະໂຍບາຍ 10 ມາດຕະການ ແລະ ອື່ນໆ. ແລ້ວຂ້າພະເຈົ້າໄປເປີດເບິ່ງມະຕິ 137 ລົງວັນທີ 2 ເດືອນ 7 2024 ຂຽນແບບດຽວກັນ ຕາມຂໍ້ 2 ນີ້ແຫຼະ. ເບິ່ງຄືນ 6 ເດືອນຕົ້ນປີ 2024 ແລະ ແຜນ 6 ເດືອນທ້າຍປີ 2024 ຫັ້ນ ກໍໃຫ້ວ່າມາລາຍງານຕໍ່ສະພາແຫ່ງຊາດໃນກອງປະຊຸມສາມັນເທື່ອທີ 8 ແຕ່ວ່າເທື່ອນີ້ກໍເທື່ອທີ 9. ບັດນີ້ເຮົາຊິເອົາໂຕນີ້ມາລາຍງານອີກບໍ່ ເທື່ອທີ 10 ນີ້ນະ? ເຮົາຈະຂຽນແບບເກົ່ານີ້ ຫົວຂໍ້ດຽວກັນເດ້ ຄຳເວົ້າໃນນີ້ຫັ້ນນະ. ເພິ່ນລາຍງານແລ້ວ ໃນສາມັນເທື່ອທີ 8 ເນາະ. ໂຕນີ້ນີ້ເນື້ອໃນດຽວກັນ ເຮົາຈະມາເວົ້າອີກບໍ່ໃນສາມັນເທື່ອທີ 10 ຫັ້ນນະ. ສະນັ້ນ ຈຸດນີ້ນີ້ ຂ້າພະເຈົ້າຂໍຢາກປ່ຽນຄຳວ່າ ອັນໃນເນື້ອໃນລັກສະນະດຽວກັນນີ້ນະ. ຂ້າພະເຈົ້າຢາກເວົ້າວ່າ ປະເມີນຄືນການຈັດຕັ້ງປະຕິບັດມາດຕະການຕ່າງໆ ຕາມມະຕິ 09 ນີ້ນະ ເພື່ອຈະເພີ່ມມາດຕະການຂຶ້ນຕື່ມ ຄືແນວໃດໃນການແກ້ໄຂບັນຫາການປະລະການຮຽນບໍ ການແກ້ໄຂບັນຫາຄູສອນບໍ່ພໍ ແລະ ອື່ນໆ ນີ້ນະ. ເຫັນດີໃຫ້ມາລາຍງານໃນອັນນາ ກອງປະຊຸມສາມັນເທື່ອທີ 10 ນີ້ນະເນາະ. ແຕ່ວ່າເຮົາເວົ້າເທື່ອ 2024 ວ່າໃຫ້ມາລາຍງານ ອັນນາ ສາມັນ 8 ແລະ ເຮົາເວົ້າວ່າເທື່ອສາມັນ 9 ນີ້ມາລາຍງານສາມັນ 10 ໃນຫົວຂໍ້ດຽວກັນນີ້ ມັນຊິເໝາະບໍ່ ຫຼືວ່າແນວໃດ? ກໍຂໍຢາກແລກປ່ຽນນຳຄະນະກຳມາທິການຄືນກ່ຽວກັບບັນຫານີ້ ຫຼືວ່າເຮົາຊິເວົ້າເນື້ອໃນໃໝ່ແນວໃດ ເພື່ອໃຫ້ເພິ່ນມາລາຍງານເນາະ. ອັນທີສາມນີ້ ຂໍ້ 5 ໃນມາດຕາ 2 ນີ້ ເວົ້າເລື່ອງຍຸຕິ ຫຼືວ່າໂຈະນີ້ລະ ກ່ຽວກັບໂຄງການສະເໜີໃໝ່. ຂ້າພະເຈົ້າຢາກແລກປ່ຽນ ຢາກເວົ້າແນວນີ້ ການຊິເວົ້າຍຸຕິ ຫຼື ໂຈະນີ້ ຄວນມີໄລຍະມັນ. ຄຳວ່າໂຈະ ຂ້າພະເຈົ້າຢາກແລກປ່ຽນວ່າ ໂຈະການພິຈາລະນາໃໝ່ໂຄງການໃນໄລຍະ 3 ປີ ອາດຈະມີກຳນົດເວລາທີ່ແນ່ນອນ. ຄັນເຮົາບໍ່ຕີກອບເວລາທີ່ແນ່ນອນນີ້ ເຮົາໂຈະໄວ້ຈັກເດືອນໜຶ່ງບໍ ຫຼື 6 ເດືອນບໍ ປີໜຶ່ງ ກໍແມ່ນໂຈະຄືກັນ. ເຮົາໂຈະຕີກອບໄວ້ 3 ປີ ເພື່ອປະເມີນຄືນ ວ່າຊັ້ນສາ. ບໍ່ໄດ້ໝາຍຄວາມວ່າໂຈະການຈັດຕັ້ງປະຕິບັດໂຄງການທີ່ໄດ້ຮັບການອະນຸຍາດເດ້. ຄັນເວົ້າແນວນີ້ໄປໂຈະໝົດທີ່ໄດ້ຮັບການອະນຸຍາດ. ໝາຍຄວາມວ່າໃຫ້ມີການຕີລາຄາຄືນ ອັນ C1 C2 ອີ່ຫຍັງຕ່າງ C ບວກຕ່າງໆ ນີ້ນະ. ອັນໃດຍົກເລີກ, ອັນໃດຍຸຕິ, ອັນໃດປັບປຸງ, ເພາະວ່າມັນຈະມີຜົນຕໍ່ການປະຕິບັດແຜນຍຸດທະສາດການພັດທະນາແຮ່ທາດອີກດ້ວຍ ທີ່ເຮົາຮັບຮອງໃນສະພາເຮົາແລ້ວເດ້, ແຜນພັດທະນາແຮ່ທາດນີ້ກໍໄດ້. ສະນັ້ນ ອັນທີ່ດີເຮົາກໍສົ່ງເສີມ, ອັນທີ່ບໍ່ດີເຮົາກໍຕ້ອງໄດ້ແກ້. ສະນັ້ນ ຄວນຈະມີໄລຍະທີ່ແນ່ນອນດີບໍ່? ອັນນີ້ກໍໄດ້. ແລ້ວກໍເວົ້າຄັກແນ່ເລື່ອງການຂຸດຄົ້ນແຮ່ທາດນີ້ນະ, ເວົ້າວ່າທຸກປະເພດນີ້ ມັນລວມທັງຫີນກໍ່ສ້າງ, ມັນລວມຫີນດຳ, ດິນດຳ, ດິນແດງໄປເດ້. ຄັນບໍ່ເວົ້າຄັກແນ່ວ່າຍົກເວັ້ນແຕ່ອັນໃນສ່ວນທີ່ຮັບໃຊ້ການກໍ່ສ້າງ ຄືທ່ານ ສສ ແຂວງຫົວພັນເພິ່ນຍົກຂຶ້ນເນາະ ເຫັນດີນຳຫັ້ນແຫຼະ. ຂ້າພະເຈົ້າເຫັນວ່າແນວນັ້ນແຫຼະ ແລະ ເວົ້າລວມແລ້ວໃນຮ່າງມະຕິອັນນີ້ ຂ້າພະເຈົ້າເຫັນວ່າ ຢາກໃຫ້ມີລັກສະນະຈຸດສຸມ ແລະ ສັງລວມຕື່ມ ໃຫ້ມີລັກສະນະຈະແຈ້ງຕື່ມ. ເຫັນວ່າຫຼາຍຂໍ້ສາມາດລວມຕົວກັນເອົາເຂົ້າໄດ້ ແລະ ເພາະວ່າເຮົາຈະໄປເວົ້າລະອຽດໝົດ ມັນມີຢູ່ໃນຄຳເຫັນຂອງຄະນະປະຈຳສະພາແຫ່ງຊາດ ທ່ານຮອງປະທານໄດ້ອ່ານແລ້ວມື້ນັ້ນ. ເພາະສະນັ້ນ ອັນນີ້ເປັນມະຕິ ເຮົາຕ້ອງຕີລາຄາຜົນໄດ້ຮັບ 6 ເດືອນນີ້ ແລະ ຮັບຮອງແຜນທີ່ຈະເຮັດຫຍັງແດ່ໃນ 6 ເດືອນທ້າຍປີ ແລະ ມາດຕະການຈຸດສຸມເທົ່ານັ້ນ. ຂ້າພະເຈົ້າຂໍແລກປ່ຽນຄືແນວນັ້ນ. ຂໍຂອບໃຈທ່ານປະທານ. ເອົາ ຕໍ່ໄປຂໍເຊີນທ່ານນາງວັນນາເນາະ. ຂໍຮຽນທ່ານປະທານທີ່ເຄົາລົບ, ບັນດາທ່ານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນຮ່າງມະຕິເນາະ ກ່ຽວກັບແຜນພັດທະນາເສດຖະກິດສັງຄົມ. ບົນພື້ນຖານ ຂ້າພະເຈົ້າຢາກລົງເລິກຢູ່ໃນພວກເຮົາທີ່ຈະຮັບຮອງ ຢູ່ໃນຂໍ້ທີ 6 ຂອງວຽກງານ ຂໍ້ທີ 2 ຂອງວຽກງານຂົງເຂດສັງຄົມນີ້ ກະສະໜັບສະໜູນກັບການມີຄຳເຫັນຂອງທ່ານສຸວະນີ ທີ່ວ່າໄດ້ມີຄຳເຫັນໄປແລ້ວ. ຢູ່ໃນຮ່າງມະຕິໂຕນີ້ ຂ້າພະເຈົ້າກະຢາກຢັ້ງຢືນຄືນວ່າ ຢາກໃຫ້ພວກເຮົາຄຳນຶງເບິ່ງຢູ່ໃນມະຕິທີ່ວ່າພວກເຮົາໄດ້ຮັບຮອງແຜນພັດທະນາຊັບພະຍາກອນມະນຸດ ເຊິ່ງຢູ່ໃນຫັ້ນ ເລກທີ 153 ບໍ ຂ້າພະເຈົ້າກໍ ພວກເຮົາໄດ້ຮັບຮອງຄຳເຫັນຂອງສະມາຊິກສະພາປະຊາຊົນ ສະມາຊິກສະພາແຫ່ງຊາດຂອງພວກເຮົານີ້ມີຢູ່ແປດຂໍ້ ແປດຂໍ້ທີ່ວ່າສະເໜີໃຫ້ເພິ່ນໄດ້ສຸມໃສ່ຈັດຕັ້ງປະຕິບັດຢູ່ໃນປີ 2025 ເນາະ. ສະນັ້ນຢູ່ໃນນີ້ນີ້ ຢູ່ໃນວຽກງານຂົງເຂດສັງຄົມ ເພິ່ນກໍໄດ້ເວົ້າແລ້ວວ່າເລກທີ 09 ນີ້ນະ ແລະ ສະນັ້ນຢາກໃຫ້ເບິ່ງວ່າພວກເຮົາຈະສຸມໃສ່ໂຕໃດແທ້ ຢູ່ໃນນີ້ລະມັນກວ້າງເນາະ ກວ້າງ ຢາກໃຫ້ໃສ່ ເພາະວ່າຢູ່ໃນເດືອນ 9 ນີ້ ພວກເຮົາຈະໄດ້ເປີດສົກຮຽນນັກຮຽນແລ້ວ. ວຽກງານຂົງເຂດສັງຄົມນີ້ ຢາກໃຫ້ໃສ່ແຈ້ງເລີຍວ່າຈະສຸມໃສ່ນີ້ ອັນໜຶ່ງນີ້ສະເໜີຜູ້ແທນພວກເຮົາປະກອບມານີ້ ສາມາດສັງລວມໄດ້ແລ້ວວ່າພວກເຮົາມີບັນຫານີ້ເລື່ອງການປະລະນັກຮຽນເນາະ. ອັນສອງມານີ້ລະແມ່ນຄູສອນເນາະ ບໍ່ພໍກັບຫ້ອງຮຽນ ຄູນີ້ຄວບຮອດຫ້າຫ້ອງ ຮອດຄວບສອງຫ້ອງນີ້ເປັນອັນປົກກະຕິ ຄວບສາມຫ້ອງນີ້ນະໂຍບາຍໄດ້ຢູ່ ຄວບສີ່ຫ້ອງ ຫ້າຫ້ອງ ຄວບຮອດເຈັດຫ້ອງ ຄືຂ້າພະເຈົ້າສະເໜີມື້ວານນີ້ ຈະເຮັດແນວໃດ? ອັນນີ້ຢາກໃຫ້ສຸມໃສ່ໂຕນີ້. ອັນສອງມານີ້ລະແມ່ນຫ້ອງຄວບ ສະເພາະແຕ່ເຂດດຽວຊື່ໆຂອງເຂດ 7 ນີ້ກໍຍັງ 400 ຫ້ອງແລ້ວ ອັນຄວບນີ້ນະ. ສະນັ້ນທົ່ວປະເທດນີ້ມັນມີຈັກຫ້ອງ? ສະນັ້ນບັນຫາເຄັ່ງຮ້ອນໂຕນີ້ລະຢາກໃຫ້ພວກເຮົາໃສ່ຢູ່ໃນມະຕິນີ້ ໃຫ້ເພິ່ນຮີບຮ້ອນເນາະ ໃນການຈັດຕັ້ງປະຕິບັດເນາະ. ລະອັນສຳຄັນແລ້ວຕົວທ້າຍນີ້ລະແມ່ນປະເມີນຕົວ 09 ຫັ້ນເຫັນດີ ຢາກໃຫ້ໃສ່ຕົວນີ້ໃຫ້ມັນແຈ້ງ. ອັນນັ້ນແມ່ນບັນຫາທີໜຶ່ງ. ບັນຫາອັນທີສອງລະແມ່ນຕໍ່ກັບວຽກງານເສດຖະກິດ ກໍຄືຫຼາຍທ່ານໄດ້ປະກອບ ຢາກໃຫ້ໃສ່ ໃຫ້ມັນອອກເປັນວຽກຈຸດສຸມແທ້ໆ ຕໍ່ກັບການຖະໜົນຫົນທາງ ໂດຍສະເພາະຢູ່ໃນເຂດຊາຍແດນ ຄືທ່ານຜູ້ແທນພວກເຮົາໄດ້ປະກອບເນາະ. ປະທານສະພາແຫ່ງຊາດເພິ່ນໄດ້ມີຄຳເຫັນ ຄຳຖາມເຈາະຈີ້ມມື້ວານນີ້ຖືກຕ້ອງ. ສຸມໃສ່ ດຽວນີ້ເພິ່ນສຸມໃສ່ແລ້ວຢູ່ໃນສອງແຂວງ ຜົ້ງສາລີເນາະ ແຂວງຫົວພັນ ແລະ ນອກຈາກນັ້ນຈະສຸມໃສ່ຢູ່ໃສຕື່ມ ເພິ່ນວ່າຢູ່ໃນອັນນ່າ ຊັບພະຍາກອນມະນຸດ ຢູ່ໃນຂໍ້ 7 ເພິ່ນກໍເວົ້າຢູ່ໃນຫັ້ນວ່າ ສຸມໃສ່ເຂດຫ່າງໄກສອກຫຼີກ ເຂດຊົນນະບົດ ເຮັດຫຍັງເຮັດຫຍັງ. ຈັ່ງຊັ້ນເສັ້ນທາງສາຍເລືອດທີ່ມັນໄປແຕ່ລະແຂວງນີ້ນະ ໂດຍສະເພາະແຂວງໄຊຍະບູລີນີ້ ເປັນຝັ່ງຂວາຂອງແມ່ນ້ຳຂອງ. ຂົວມີແລ້ວ ຖ້າຂົວຂາດເປັນແນວໃດ? ເສັ້ນທາງຂາດເປັນແນວໃດນະ? ຮອງປະທານ ປະທານເພິ່ນກໍໄດ້ປະກອບມື້ວານນີ້ແລ້ວ. ອັນນີ້ລະຢາກໃຫ້ສຸມໃສ່ບັນດາແຂວງເນາະ ຢູ່ໃນເລກ ເສັ້ນທາງຢູ່ຊາຍເໜືອຂອງພວກເຮົານີ້. ສົມທຽບກັນເບິ່ງເຂດທາງໃຕ້ກໍຂໍອະນຸຍາດເນາະ ເສັ້ນທາງນີ້ກໍດີຫຼາຍແລ້ວ ຢາກໃຫ້ສຸມໃສ່ເຂດທາງເໜືອນີ້ເນາະ. ຄືແຂວງໄຊຍະບູລີນະ ໂອ້ຍ ຫຼີກຂຸມບໍ່ໄດ້ປະທານ ມີແຕ່ເລືອກລົງ ຈະລົງຂຸມໃດເນາະ. ບາງຂຸມນີ້ຊ້າງນອນກໍໄດ້ ດຽວນີ້ນີ້ນະ. ອັນນັ້ນແຫຼະແມ່ນສັງຄົມປະຊາຊົນນີ້ສົ່ງຂ່າວ ແລ້ວກໍ ສົ່ງທາງເພຈທາງລາຍພວກເຮົານີ້ຫຼາຍຈັ່ງຊັ້ນ. ອັນນີ້ແມ່ນຢາກໃຫ້ສຸມໃສ່ແທ້ໆເລື່ອງຫົນທາງເນາະ. ອັນນັ້ນແລ້ວ ນອກຈາກນັ້ນແລ້ວແມ່ນຈຸດສຸມ ທ່ານປະທານ, ຈຸດສຸມພັດທະນາຊົນນະບົດພວກເຮົາທີ່ວ່າຂຽນໃສ່ນີ້ນະ ບັນດາເຂດຢູ່ໃນທົ່ວປະເທດທີ່ວ່າພວກເຮົາເປັນຈຸດສຸມຂອງລັດຖະບານນີ້ ຈະສຸມໃສ່ຢູ່ໃສແທ້ເນາະ. ອັນນີ້ມາປະເມີນເບິ່ງໃນທ້າຍປີນີ້ ມາເບິ່ງກໍຍັງຄືເກົ່າເນາະ, ບັນດາໂຄງການທີ່ມັນມີແລ້ວກໍບໍ່ໄປບໍ່ມານະ. ອັນນັ້ນຫຼາຍ ອັນນັ້ນຂ້າພະເຈົ້າຢາກໃຫ້ສຸມໃສ່ແນວນັ້ນເນາະ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈເນາະ. ຕາມຂ້າພະເຈົ້າໄດ້ຈົດເບິ່ງນີ້ມີປະມານແປດທ່ານເນາະ. ແລ້ວຂ້າພະເຈົ້າຢາກສະເໜີແນວນີ້ ເລື່ອງເສັ້ນທາງນີ້ ມື້ອື່ນຕອນເຊົ້ານີ້ ເຮົາຍັງຊິໄດ້ເວົ້າກັນຕື່ມ. ສະນັ້ນລະຂໍໃຫ້ສຸມໃສ່ບັນຫາອື່ນຊະເນາະ. ຂ້າພະເຈົ້າຂໍເຊີນທ່ານຢູ່ເຂດ 7 ເຂດ 9 ເນາະ ຢູ່ຂ້າງທ່ານໄມສີຫັ້ນນະ. ຂ້າພະເຈົ້າຂໍໂທດ ບໍ່ຈື່ຊື່ເພິ່ນເວີຍ. ເຈົ້າ ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບຢ່າງສູງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ຄະນະລັດຖະບານທີ່ນັບຖື. ຂ້າພະເຈົ້າ ຄຳແພງ ທຳມະວອນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 9 ແຂວງຊຽງຂວາງ ຂໍອະນຸຍາດມີຄຳເຫັນແລກປ່ຽນ. ພື້ນຖານກະເຫັນດີເປັນເອກະພາບຕໍ່ກັບຄຳເຫັນຂອງບັນດາທ່ານສະມາຊິກສະພາທີ່ໄດ້ປະກອບໄປແລ້ວ. ຂ້າພະເຈົ້າມີຄວາມສົນໃຈຢູ່ໃນມາດຕາທີ 2 ຂໍ້ທີ 5 ນ້ອຍນີ້ວ່າ ຍຸຕິໂຄງການສະເໜີໃໝ່ເນາະ ແລ້ວກະເພື່ອກວດກາ ແລະ ປະເມີນຄືນ ຖ້າໂຄງການໃດບໍ່ມີປະສິດທິພາບ ໃຫ້ຍຸຕິຖາວອນ. ຢາກໃຫ້ເພີ່ມຕື່ມແນວນັ້ນເນາະ ເພາະວ່າໃນໄລຍະຜ່ານມາ ຄັນຖ້າໄປປະເມີນສ່ວນຫຼາຍເກືອບວ່າຜ່ານ 100% ຄືເກົ່າຫັ້ນນະເນາະ. ຢາກເພີ່ມຕື່ມຕົວນັ້ນ ແລ້ວຕໍ່ກັບຂໍ້ 5 ແລ້ວກະມາໃສ່ຂໍ້ 12 ເຫັນວ່າມັນຂັດກັນໜ້ອຍໜຶ່ງ. ຄັນຖ້າພວກເຮົາຍຸຕິຖາວອນທຸກໂຄງການສະເໜີໃໝ່, ແຕ່ຢູ່ໃນຂໍ້ທີ 12 ນີ້ເພິ່ນຂຽນວ່າ ສ້າງນິຄົມອຸດສາຫະກຳ ຕົວແບບອຸດສາຫະກຳປຸງແຕ່ງແຮ່ທາດ ເປັນຜະລິດຕະພັນສຳເລັດຮູບເພື່ອສົ່ງອອກ. ອັນນີ້ຖ້າວ່າພວກເຮົາສະໜັບສະໜູນ ຫຼືວ່າໃນການສ້າງໂຮງງານອຸດສາຫະກຳປຸງແຕ່ງເພື່ອສຳເລັດຮູບຂາຍອອກ, ຄັນຖ້າພວກເຮົາຍຸຕິທັງໝົດນີ້ ຊິເອົາຢູ່ໃສມາສະໜອງເນາະ ວັດຖຸດິບຫັ້ນນະ. ຊັ້ນສອງ ໃນຂໍ້ນີ້ນີ້ຄືວ່າຄ່ອນຂ້າງຈະຂັດກັນໜ້ອຍໜຶ່ງ, ຂໍໃຫ້ທາງຄະນະຮັບຜິດຊອບນີ້ກວດກາຄືນເນາະ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນສ່ຳນັ້ນເນາະ. ຂໍຂອບໃຈ. ຂໍເຊີນທ່ານ ຜອ ສະຖາບັນດິດ. ເຈົ້າ ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານ, ທ່ານການນຳພັກລັດ, ສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າ ສະຖາບັນດິດ ອິນຊີຊຽງໃໝ່, ສະມາຊິກສະພາເຂດ 8 ແຂວງຫົວພັນ. ຂໍອະນຸຍາດມີຄຳເຫັນຕໍ່ຮ່າງມະຕິ. ກະໂດຍພື້ນຖານກະມີຄວາມເປັນເອກະພາບກັບຮ່າງເນາະ ແລ້ວກະເອກະພາບກັບຄຳເຫັນຂອງບັນດາເພື່ອນ ສສ. ຂ້າພະເຈົ້າຄວາມຈິງຫັ້ນມີຄຳເຫັນຢູ່ມາດຕາ 1 ຂໍ້ 1 ເນາະ, ເຊິ່ງກະຈະບໍ່ເວົ້າຄືນ ເພາະວ່າກະເຫັນດີກັບຄຳເຫັນຂອງທ່ານ ສສ ສຸວັນນີ ເຂດ 11 ເນາະ, ຕິດພັນກັບການຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ອັນນ່າ ທີ່ລະບຸວ່າຍັງບໍ່ທັນເຫັນໄດ້ຜົນງານອັນພົ້ນເດັ່ນເນາະ. ໂຕນີ້ຂ້າພະເຈົ້າກະຢາກສະເໜີໃຫ້ມີການປັບປຸງຕື່ມ. ອັນໂຕນີ້ກະຊິບໍ່ເວົ້າຄືນເນາະ, ກະເຫັນດີຕາມທ່ານສຸວັນນີເນາະ. ສຳລັບມາດຕາ 2 ເນາະ, ມາດຕາ 2 ຢູ່ຂໍ້ 2 ແລ້ວກະຢູ່ຂໍ້ 4 ນ້ອຍຂອງຂໍ້ 2 ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ການລັກລອບຄ້າຂາຍເຖື່ອນ ແລະ ປາກົດການຫຍໍ້ທໍ້ທາງດ້ານສັງຄົມໃຫ້ຫຼຸດນ້ອຍຖອຍລົງ. ຂ້າພະເຈົ້າສະເໜີຂໍເພີ່ມການລັກລອບຄ້າຂາຍເຖື່ອນ, ການລັກລອບຂຸດຄົ້ນແຮ່ທາດເຂົ້າຕື່ມເນາະ, ເພາະວ່າອັນນີ້ກໍຄິດວ່າສອດຄ່ອງກັບທິດທີ່ລັດຖະບານກຳລັງຈັດຕັ້ງປະຕິບັດຢູ່ ແລ້ວກໍເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນ. ເພາະວ່າຫຼາຍທ່ານກໍຍົກຂຶ້ນເນາະ ເລື່ອງການແຮ່ທາດເນາະ, ເລື່ອງການຂຸດຄົ້ນທີ່ບໍ່ມີປະສິດທິພາບເນາະ, ຊຶ່ງສະພາບປັດຈຸບັນເກີດຂຶ້ນກໍແມ່ນທີ່ເຮົາເຫັນຫຼາຍເນາະ, ໂດຍສະເພາະແມ່ນຄຳຕົກຂ້ອນ ກໍແມ່ນການລັກລອບເນາະ. ເພາະວ່າຜ່ານມາລັດຖະບານກໍໄດ້ມີຄຳສັ່ງ 06 ເນາະ, ແລ້ວກໍໄດ້ມີຄວາມພະຍາຍາມແຕ່ງຕັ້ງຄະນະ 116 ຄະນະ 47 ເນາະ, ໄດ້ພະຍາຍາມເຮັດວຽກກໍຄ່ອນຂ້າງວ່າ ອັນນ່າ ເອົາຈິງເອົາຈັງເນາະ, ແຕ່ວ່າສະພາບມັນກໍຍັງມີຢູ່ ແລະ ສະພາບສ່ວນຫຼາຍກໍແມ່ນການລັກລອບເນາະ. ສ່ວນວ່າໂຄງການທີ່ລັດຖະບານເຊັນສັນຍາ ຫຼືວ່າອະນຸມັດ ກໍແມ່ນເຮົາໄດ້ແຈ້ງສິ້ນສຸດ ໄດ້ຖອນໂຄງການທັງໝົດແຫຼະເນາະ. ສະນັ້ນ ສະພາບທີ່ເກີດຂຶ້ນນີ້ຈະແມ່ນຖືວ່າເປັນສະພາບການລັກລອບຂຸດຄົ້ນທີ່ເຮົາຈະຕ້ອງໄດ້ເລັ່ງແກ້ໄຂເນາະ ຕາມຄຳສັ່ງ 06 ແລະ ຂໍ້ 5 ນ້ອຍເນາະ ພິຈາລະນາຍຸຕິໂຄງການສະເໜີໃໝ່ກ່ຽວກັບການຂຸດຄົ້ນແຮ່ທາດທຸກປະເພດ. ຂໍ້ນີ້ຂ້າພະເຈົ້າກໍເຫັນດີກັບບັນດາທ່ານ ສສ ທີ່ຍົກຂຶ້ນເນາະ, ຢາກໃຫ້ ເວົ້າໃຫ້ມີຄວາມຊັດເຈນ, ຄັນບໍ່ຊັ້ນມັນກໍຊິເປັນການຈຳກັດ ແລ້ວກໍປະຕິບັດໄດ້ຍາກເນາະ ໃນພາກປະຕິບັດ. ຂ້າພະເຈົ້າສະເໜີວ່າເພີ່ມໃສ່ວ່າຍົກເວັ້ນແຮ່ທາດທີ່ຈຳເປັນຕໍ່ການສະໜອງສຳລັບບັນດາການກໍ່ສ້າງ ຫຼື ຮັບໃຊ້ການຜະລິດເນາະ. ອັນນີ້ກໍອາດຈະໄປຂະຫຍາຍຄວາມຕື່ມ ຫຼື ເຮັດຈັ່ງໃດໃຫ້ມີຄວາມຊັດເຈນຕື່ມ. ແລະ ນອກຈາກນີ້ ໃນວັກຕໍ່ມາກໍຂຽນວ່າ ໂຈະການປະຕິບັດການຈັດຕັ້ງໂຄງການທີ່ໄດ້ຮັບອະນຸຍາດຜ່ານມາ. ໂຕນີ້ກໍເຊັ່ນດຽວກັນເນາະ. ຖ້າຂຽນແນວນີ້ກໍຖືວ່າໝົດເລີຍບັນດາທ່ານເນາະ, ປະຕິບັດຕົວຈິງນີ້ຊິເຮັດໄດ້ແທ້ບໍ່ເນາະ, ເພາະເຮົາໄດ້ເຊັນສັນຍາໄປແລ້ວນະ. ກໍເຫັນດີກັບທ່ານ ສສ ຫຼາຍທ່ານ. ສະນັ້ນອາດຈະສະເໜີພິຈາລະນາເອົາອອກ ແລະ ໃສ່ວ່າກວດກາ ແລະ ປະເມີນຄືນການຈັດຕັ້ງປະຕິບັດໂຄງການແຮ່ທາດ ເພື່ອກ້າວໄປເຖິງການຍຸຕິຖອນຄືນໂຄງການທີ່ບໍ່ມີຄວາມຄືບໜ້າໃນການແກ້ໄຂຂໍ້ບົກຜ່ອງ ແລະ ໂຄງການທີ່ພົບເຫັນ ຖ້າວ່າຈະຍຸຕິ ຫຼືວ່າຖອນຄືນແທ້ໆ ກໍອາດຈະສະເໜີພິຈາລະນາວ່າໂຄງການທີ່ມີການປະເມີນຕ່ຳກວ່າ 4 ລົງໄປເນາະ, ອັນນີ້ເຮົາອາດຈະຖອນຄືນໄດ້ເລີຍເນາະ. ອັນນີ້ກໍເພື່ອຢາກໃຫ້ມັນມີຄວາມຊັດເຈນໃນການປະຕິບັດ, ເພາະວ່າຢູ່ໃນລະບຽບເຮົາກໍມີເນາະ, ໂຄງການປະເພດ 4 ປະເພດ 4 ບວກນີ້ ຜ່ານມານີ້ແມ່ນເຮົາກໍໄດ້ດຳເນີນການແກ້ໄຂເນາະ, ໄດ້ມີການແຈ້ງເຕືອນ ຮ້ອງມາເຮັດບົດບັນທຶກເນາະ, ແລ້ວໂຄງການໃດທີ່ບໍ່ປະຕິບັດຕາມບົດບັນທຶກ ກໍແມ່ນພວກເຮົາກໍຖອດຖອນໂຄງການ, ຊຶ່ງກໍໄດ້ມີການຖອດຖອນໂຄງການມາແລ້ວເນາະ. ແລະ ອີກອັນໜຶ່ງກໍແມ່ນການໃສ່ວ່າປະເມີນຄືນ, ຂ້າພະເຈົ້າຄິດວ່າໂຕນີ້ກໍມີຄວາມຈຳເປັນເນາະ, ເພາະວ່າການຈັດຕັ້ງປະຕິບັດຜ່ານມານີ້ແມ່ນເຮົາປະເມີນ ແຕ່ວ່າການປະເມີນແມ່ນປີ 2023 ເນາະ, ແລ້ວຜົນການປະເມີນຮອດປັດຈຸບັນ ວ່າໄປເບິ່ງຕົວຈິງ ບາງໂຄງການມັນກໍແກ້ໄຂຂໍ້ບົກຜ່ອງໄປແລ້ວ, ມັນກໍຫຼຸດອອກຈາກຕົວ 4 ໄປແລ້ວກໍມີເນາະ, ແຕ່ບາງໂຄງການກໍແຮ່ງເຕັກກວ່ານັ້ນກໍມີ, ຍົກຕົວຢ່າງຫັ້ນນະ. ສະນັ້ນ ຂ້າພະເຈົ້າກໍເຫັນດີວ່າໃຫ້ມີການກວດກາປະເມີນ, ແຕ່ວ່າຊິໃຫ້ຂຽນວ່າໂຈະທັງໝົດທຸກໂຄງການເລີຍນີ້ ຂ້າພະເຈົ້າຄິດວ່າມັນກໍອາດຈະມີຄວາມເປັນໄປໄດ້ຍາກເນາະ. ທ່ານ ຂ້າພະເຈົ້າຢາກຂໍມີແຕ່ສອງອັນນະ ຂໍຂອບໃຈທ່ານປະທານ. ຂໍເຊີນທ່ານ ຄຳຟອງ ອິນມະນີ ເນາະ, ເຂດຫຼວງນ້ຳທາເນາະ. ຂໍຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ບັນດາທ່ານຄະນະລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າຂໍອະນຸຍາດມີຄຳເຫັນຕໍ່ຮ່າງມະຕິ. ພື້ນຖານຂ້າພະເຈົ້າເປັນເອກະພາບຕໍ່ໂຄງສ້າງ ແລະ ເນື້ອໃນຈຳນວນໜຶ່ງ, ແລະ ກໍເປັນເອກະພາບຕໍ່ການມີຄຳເຫັນຂອງບັນດາທ່ານຜູ້ແທນ ຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປແລ້ວນັ້ນ. ຂ້າພະເຈົ້າເຫັນວ່າຮ່າງມະຕິ ຫຼືວ່າຈະອອກເປັນມະຕິນີ້ ເຫັນຄວນຈະຂຽນໃຫ້ມັນແຈ້ງ ແລະ ຊັດເຈນ ເພື່ອສະດວກໃນການຈັດຕັ້ງປະຕິບັດ ແລະ ຕິດຕາມກວດກາການຈັດຕັ້ງປະຕິບັດມະຕິດັ່ງກ່າວນີ້. ສະນັ້ນ ຂ້າພະເຈົ້າຢາກຂໍແລກປ່ຽນບາງປະໂຫຍກໃນຮ່າງມະຕິໃນດັ່ງນີ້. ໃນມາດຕາ 2 ໃນພາກທິດທາງແຜນການຂໍ້ທີ 2 ຂໍ້ 1 ນ້ອຍຂອງຂໍ້ທີ 2 ນີ້ ໃນປະໂຫຍກຄຳວ່າ ຄຸ້ມຄອງລາຄາສິນຄ້າທີ່ຈຳເປັນ ເປັນຕົ້ນ ລົງມານີ້ຄືທີ່ຂຽນຢູ່ຫັ້ນນະ, ຂ້າພະເຈົ້າວ່າບາງເທື່ອມັນຍັງບໍ່ທັນໝົດເທື່ອ. ຢາກໃຫ້ຂຽນວ່າ ຄຸ້ມຄອງລາຄາສິນຄ້າ ໃນນີ້ຈະແມ່ນອັນຈຳເປັນ ຄືທີ່ໄດ້ຂຽນໄວ້ຫັ້ນ, ຖ້າໝົດສ່ຳນັ້ນ ແລ້ວກໍຢາກໃຫ້ຂຽນແຕ່ສ່ຳນັ້ນ. ເພາະວ່າຄັນວ່າຂຽນແຕ່ຄຸ້ມຄອງລາຄາສິນຄ້າທີ່ຈຳເປັນ ມີແຕ່ສອງສາມຈຸດຢູ່ລຸ່ມນີ້, ບາງເທື່ອ 6 ເດືອນທ້າຍປີ ເຮົາຈະຄຸ້ມຄອງແຕ່ສ່ຳນັ້ນ. ສະນັ້ນຢາກໃຫ້ຂຽນລວມໆວ່າທຸກສິນຄ້າມັນຕ້ອງໄດ້ມີການຄຸ້ມຄອງ, ແຕ່ວ່າຊິລົງເລິກ ຊິຄຸ້ມຄອງປະເພດສິນຄ້າໃດ ແມ່ນຂຽນຢູ່ໃນນີ້. ອັນນັ້ນໜຶ່ງ. ບັນຫາທີສອງ ໃນຂໍ້ທີ 3 ຂອງຂໍ້ 2 ນີ້ ຂຽນວ່າ ສຸມໃສ່ແກ້ໄຂປາກົດການຫຍໍ້ທໍ້ທາງສັງຄົມ ເປັນຕົ້ນ ຢາເສບຕິດຫຍັງລົງມາຕ່າງໆຢູ່ໃນນີ້. ຂ້າພະເຈົ້າຢາກເພີ່ມໃສ່ທາງໜ້າບ່ອນວ່າແກ້ໄຂຫັ້ນກ່ອນວ່າ ສຸມໃສ່ສະກັດກັ້ນ, ສະກັດກັ້ນກ່ອນບໍ່ໃຫ້ມັນເກີດ, ເຮົາກໍຄືຊິບໍ່ໄດ້ແກ້ໄຂ. ສະນັ້ນຢາກຂຽນວ່າ ສຸມໃສ່ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມຢ່າງເຂັ້ມງວດ. ຂ້າພະເຈົ້າຢາກຕື່ມໃສ່ບ່ອນເຂັ້ມງວດຕື່ມອີກ. ຂໍຂອບໃຈທ່ານປະທານ. ຂໍຂອບໃຈເນາະ. ອັນນີ້ກໍອະໄພນຳບັນດາທ່ານ, ບໍ່ແມ່ນແຕ່ພວກເຮົາເງິນບໍ່ພໍເດ້, ເວລາກໍບໍ່ພໍຄືກັນ. ສະນັ້ນຂ້າພະເຈົ້າຂໍອະນຸຍາດເນາະ, ຫຼັງຈາກທ່ານ ພົນຈັດຕະວາ ສີວິໄຊ ມີຄວາມເຫັນແລ້ວ, ຊິມອບໃຫ້ເພດຍິງມີຄວາມເຫັນເນາະ. ເອົາ ເຊີນທ່ານ ພົນຈັດຕະວາ ສີວິໄຊ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືສູງ, ຮຽນທ່ານຄະນະລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ໂດຍພື້ນຖານ ຂ້າພະເຈົ້າກໍຂໍເປັນເອກະພາບກັບບັນດາຄຳຄິດຄຳເຫັນຂອງບັນດາສະມາຊິກໄດ້ສະເໜີໄປແລ້ວເນາະ. ແຕ່ມະຕິນີ້ ຜ່ານການລຽບລຽງເບິ່ງແລ້ວ ຂ້າພະເຈົ້າເຫັນວ່າພວກເຮົາມີຫຼາຍອັນກໍຍັງມີລັກສະນະແບບລວມໆ ບໍ່ທັນເປັນຈຸດສຸມຂາດຕົວເນາະ ວ່າ 6 ເດືອນທ້າຍປີນີ້ນະ ວຽກນີ້ ຄັນເຮົາເຮັດລວມໆນີ້ ຜົນອອກມາກໍຊິຄືເກົ່າ. ເພາະສະນັ້ນ ຢູ່ໃນນີ້ເນາະ ຂ້າພະເຈົ້າກໍຢາກສະເໜີເພີ່ມເຕີມຕື່ມ ກ່ຽວກັບຂໍ້ທີ 2 ນີ້ ການແກ້ໄຂບັນຫາເຄັ່ງຮ້ອນດ້ານວັດທະນະທຳສັງຄົມ ເປັນຕົ້ນ ການສືບຕໍ່ຈັດຕັ້ງປະຕິບັດຫ້ານະໂຍບາຍ ແລະ 10 ມາດຕະການແກ້ໄຂບັນຫາຂາດແຄນຄູສອນ. ແລະ ຢູ່ໃນນີ້ນີ້ ຂ້າພະເຈົ້າກໍຢາກເພີ່ມຕື່ມບໍ ອັນໜຶ່ງວ່າກ່ຽວກັບ ໂດຍສະເພາະເລີຍແມ່ນເອົາເລື່ອງແກ່ຄູສອນນີ້ເນາະ ຜ່ານມາທາງລັດຖະບານ ແລະ ກະຊວງປ້ອງກັນປະເທດກໍໄດ້ສົມທົບກັນ ດຽວນີ້ເອົາທະຫານມາອົບຮົມ ແລ້ວກໍອອກໄປສອນ ແລະ ຜ່ານມາກໍຈັດຕັ້ງປະຕິບັດການອົບຮົມໄດ້ຊຸດໜຶ່ງເນາະ ຢູ່ສະຫວັນນະເຂດ ແລະ ດຽວນີ້ກຳລັງສືບຕໍ່ຢູ່ໃນບັນດາແຂວງພາກເໜືອ. ແຕ່ວ່າຜ່ານການຈັດຕັ້ງປະຕິບັດຕົວຈິງ ໂຕນີ້ຂ້າພະເຈົ້າເຫັນວ່າກໍມີຂໍ້ຫຍຸ້ງຍາກເນາະ ຄືແຂວງຂ້າພະເຈົ້ານີ້ກໍລວບລວມສາມເມືອງນີ້ຂາດຄູສອນກໍ 131 ຄົນ ແລະ ຜ່ານການຊີ້ນຳຂອງກົມກ່ຽວຂ້ອງ ມາກວດກາເບິ່ງແລ້ວ ແຈ້ງໃຫ້ບັນດາກົມກອງໃນ 34 ຫົວໜ່ວຍກົມກອງນີ້ ໄດ້ພຽງແຕ່ 20 ຄົນໜຶ່ງທີ່ອາສາສະໝັກໄປສອນ ຖືວ່າບໍ່ໄດ້ພໍເທົ່າໃດເນາະ. ອັນນີ້ແມ່ນຈຳນວນຊື່ໆ ສ່ວນວ່າຄຸນນະພາບນີ້ບໍ່ທັນເວົ້າເທື່ອເນາະ. ແລະ ສ່ວນຫຼາຍນີ້ກະບໍ່ຢາກໄປຫັ້ນແຫຼະ ເພາະວ່າເຂດຫ່າງໄກສອກຫຼີກນີ້ຄືຮູ້ນຳກັນເນາະ ການປະຕິບັດນະໂຍບາຍນີ້ບໍ່ເທົ່າທຽມ ເອີ້ນວ່າຄວາມຫຍຸ້ງຍາກບໍ່ເທົ່າກັນ. ຈິດໃຈຢາກສະເໜີລັດຖະບານນີ້ນະ ຖ້າເປັນໄປໄດ້ກໍຢາກໃຫ້ເພີ່ມເງິນເດືອນ ຄ່າຄອງຊີບ ພາກສ່ວນພະນັກງານທະຫານຕຳຫຼວດທີ່ປະຕິບັດຢູ່ໜ້າທີ່ຢູ່ຫ່າງໄກສອກຫຼີກນີ້ຕື່ມເນາະ. ຂຽນຢູ່ໃນມະຕິນີ້ ເພື່ອວ່າທ້າຍປີນີ້ ເທື່ອມີເງິນບໍ່ກໍພໍປະຕິບັດໃຫ້ມັນສະດວກຂຶ້ນ ຈະເຮັດໃຫ້ຄົນ ພາກສ່ວນພະນັກງານຢູ່ໃນເມືອງນີ້ກະຈາຍອອກນອກແດ່. ຜ່ານມານີ້ສົ່ງໄປ ແຕ່ເຮົານີ້ກັບມາບໍ່ຮອດຄ້າຍນີ້ ອ້າຍນ້ອງກໍມາຮອດກ່ອນແລ້ວເນາະ ບໍ່ມີໃຜຢູ່. ມັນເປັນນັ້ນສະພາບມັນ ອັນນັ້ນຈຸດໜຶ່ງເນາະ. ແລະ ຈຸດທີສອງ ຂໍ້ທີ 5 ນີ້ ບັນດາທ່ານກໍມີຄຳເຫັນໄປຫຼາຍແລ້ວ ແຕ່ວ່າຢູ່ໃນນີ້ ຂ້າພະເຈົ້າກໍຢາກໃຫ້ເບິ່ງການຂຸດຄົ້ນສະເໜີໃໝ່ນີ້ນະ ກໍເຫັນດີແລ້ວ ຢາກໃຫ້ຍຸຕິຫັ້ນ ໂຈະເນາະ ການຂຸດຄົ້ນ ສຳຫຼວດຂຸດຄົ້ນແຮ່ທາດ ຢູ່ໃນນີ້ກ່ຽວກັບຫີນ ບັດນີ້ນະ ຈະບໍ່ໂຈະບໍ? ມັນເປັນແນວນີ້ ຜ່ານມາ ຂ້າພະເຈົ້າເຫັນພາຍຫຼັງພວກເຮົາມີມະຕິ 06 ອອກມາເນາະ ວັນທີ 3 ເດືອນ 7 ນີ້ ວັນທີ 7 ເດືອນ 3 ຮອດເດືອນ 4 ທ້າຍເດືອນ 4 ຫາປັດຈຸບັນນີ້ ມີການສະເໜີຫຼາຍຂໍ້ສຳຫຼວດເລື່ອງຂຸດຫີນບອບໂບ ຫີນກລາດບໍ ຫີນກລີດອີ່ສັງແຫຼະ ແມ່ນແຕ່ຊື່ແນວອື່ນບໍ່ຮູ້ ແມ່ນຊື່ລາວເນາະ. ມັນລະຫຼາຍຫີນກາຍ ແຕ່ວ່າເປົ້າໝາຍຈຸດທີ່ຈະຂຸດຄົ້ນນັ້ນ ຜູ້ນີ້ກໍ 40 ເຮັກຕາ ຜູ້ນີ້ກໍ 50 ເຮັກຕາ ບາງບໍລິສັດກໍ 190 ປາຍເຮັກຕາ ແຕ່ວ່າໄປທັບຊ້ອນກັນຢູ່ບ່ອນທີ່ເຄີຍຂຸດຄົ້ນຄຳໃນເມື່ອກ່ອນນັ້ນ ນີ້ນະ ມັນຈະໄປບ່ອນເກົ່າຫັ້ນໃໝ່ ແລ້ວມາຈອດກັນຢູ່ແຖວນີ້ແຫຼະເນາະ. ປັດຈຸບັນນີ້ຫຍຸ້ງຍາກ ວຽກບໍ່ໄດ້ເຮັດງານທຳຫຍັງ ຄົ້ນຄວ້າແຕ່ແກ້ຄຳຕອບອັນນີ້ ຈັກມາທາງສາຍກະຊວງປ້ອງກັນປະເທດ ຈັກມາທາງສາຍແຜນການການລົງທຶນ ໃຫ້ມີຄຳເຫັນຕອບແດ່ ອຳນວຍຄວາມສະດວກແດ່ ສະໜັບສະໜູນແດ່ ຫຼາຍອັນ. ແຕ່ວ່າເປົ້າໝາຍກໍແມ່ນໄປຫາຈຸດດຽວຫັ້ນເນາະ ມາເບິ່ງແລ້ວກໍແມ່ນທະລັງທະລາດໄປໝົດ ອັນນະ ຂອບເຂດ. ດຽວນີ້ເຄັ່ງຮ້ອນແລ້ວແມ່ນຢູ່ຫຼວງພະບາງເຮົາມີສາມເມືອງເນາະ ເມືອງພູຄູນ ເມືອງໂພນໄຊ ແລ້ວກໍເມືອງວຽງຄຳ. ແຕ່ວ່າຢູ່ເມືອງວຽງຄຳນີ້ ບໍລິສັດທີ່ໄດ້ຮັບອະນຸຍາດແທ້ໆ ກໍມີແຕ່ສອງບໍລິສັດ ແຕ່ວ່າລູກມັນອອກໄປບັກຫຼາຍໆ. ຖາມວ່າເຈົ້າເຮັດແນວໃດເດ້ ຊື້ນຳເພິ່ນໂອ ຊັ້ນນີ້ເພິ່ນຂາຍຕໍ່ໃຫ້ເດ້ ແລ້ວໄປຂຸດຄົ້ນໃນເມືອງຫັ້ນ. ດຽວນີ້ກ້າວເຂົ້າໄປຮອດຕີນພູນ້ຳແອດເນາະ ອັນນ່າ ປ່າສະຫງວນແຫ່ງຊາດນະ ໄປຮອດພຸ້ນລະ ຕີນພູເລີຍພຸ້ນລະ ຊີ້ນະ ຈັກແມ່ນແນວໃດຕໍ່ແນວໃດ. ຈັ່ງຊັ້ນ ໂຕນີ້ນີ້ຢາກໃຫ້ເພິ່ນຂຽນໃຫ້ຈະແຈ້ງຕື່ມວ່າແຮ່ທາດ ແລະ ຫີນບໍ ຫຼືວ່າຄັນບໍ່ວ່າຫີນ ແລ້ວກໍໃຫ້ມີກຳນົດເນາະ. ຄັນຍັງເປັນອັນນີ້ນີ້ກໍຍັງມີຢູ່ ອັນໃນໜັງສືສະເໜີໄປຫັ້ນນະ. ສ່ວນວ່າບັນຫາຂໍ້ 4 ນີ້ກໍຢ່າສາເນາະ ເພິ່ນກໍ ກໍຫຼາຍທ່ານໄດ້ເວົ້າແລ້ວ ແລະ ອີກຕົວໜຶ່ງ ບັນຫາຂໍ້ທີ 8 ນີ້ ຕໍ່ກັບການປະຕິຮູບລັດວິສາຫະກິດໃຫ້ສຳເລັດຕາມແຜນການ, ມີຕົວຊີ້ວັດຢັ້ງຢືນທີ່ຊັດເຈນ, ຄົ້ນຄວ້າວິເຄາະວິໄຈເລິກເຊິ່ງເນາະ, ຮັບປະກັນຜົນປະໂຫຍດຂອງລັດ ຈຸດນີ້. ແຕ່ວ່າຢູ່ໃນນີ້ ເພື່ອສ້າງລາຍຮັບໃຫ້ງົບປະມານ ຈຸດກຳນົດລັດວິສາຫະກິດໃດຄວນປະຕິຮູບ ຫຼື ຮັກສາໄວ້ ເພິ່ນວ່າ. ແລະ ຈຸດນີ້ນີ້ ຂ້າພະເຈົ້າຢາກໃຫ້ເພິ່ນກຳນົດເລີຍ 6 ເດືອນທ້າຍປີນີ້ນະເນາະ ຈະສຸມໃສ່ວິສາຫະກິດໃດທີ່ມັນບໍ່ທັນມີຄຸນນະພາບແທ້ໆຫັ້ນນະ. ອັນນີ້ວ່າວິສາຫະກິດເນາະ ໃຫ້ສຳເລັດຕາມແຜນ ຈັກແມ່ນວິສາຫະກິດຕົວໃດນີ້ເນາະ ແມ່ນໄຟຟ້າບໍ ນ້ຳປະປາບໍ ຫຼື ອີ່ສັງຕ່າງໆ ໃຫ້ຈະແຈ້ງຢູ່ນີ້ເລີຍ ຂ້າພະເຈົ້າວ່າຈະດີບໍ່? ຢາກມີຄຳເຫັນແນວນັ້ນເນາະ. ຂໍຂອບໃຈທ່ານປະທານ. ຂໍຂອບໃຈເນາະ. ຕໍ່ໄປຂໍອະນຸຍາດເດີ ຂໍມອບໃຫ້ເພດຍິງຊະ ເພິ່ນໄດ້ຍົກມືແລ້ວເນາະ ບົດບາດຍິງຊາຍເດ້. ເລີ່ມແຕ່ທ່ານນາງ ທຸມມະລີ ທ່ານນາງ ວາລີ ກັບທ່ານນາງ ທັດສະດາພອນເນາະ. ທ່ານນາງ ທຸມມະລີ ກ່ອນຊະ ຫຼັງຈາກນັ້ນທ່ານນາງ ວາລີ ແລະ ທ່ານ ທັດສະດາພອນ. ເຈົ້າ ຂໍຮຽນທ່ານປະທານທີ່ເຄົາລົບ, ທ່ານຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ທຸມມະລີ ວົງພະຈັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດໄດ້ແລກປ່ຽນຄວາມເຫັນ. ກ່ອນອື່ນກໍຂໍສະແດງຄວາມເຄົາລົບ ແລະ ເຫັນດີເປັນເອກະພາບນຳບັນດາທ່ານ ສສ ທີ່ມີຄຳເຫັນໄປແລ້ວ. ສຳລັບອັນລາຍລະອຽດ ຂ້າພະເຈົ້າຈະຂຽນຢູ່ໃນຮ່າງ ແລ້ວກໍຈະສົ່ງໃຫ້ທາງກອງເລຂາ. ແຕ່ສິ່ງທີ່ຂ້າພະເຈົ້າຢາກຂໍແລກປ່ຽນ ແມ່ນຢາກຂໍເວົ້າອັນບັນຫາລວມຕໍ່ໂຄງຮ່າງຂອງມະຕິສະບັບນີ້ ເຊິ່ງວ່າ ສສຊ ເຂດ 7 ເນາະ ດຣ ລີເບີ ຂໍເອີ່ຍຊື່ ເພິ່ນກໍໄດ້ຕັ້ງຄຳຖາມເພື່ອໃຫ້ແລກປ່ຽນ ເພາະວ່າມະຕິຄັ້ງນີ້ພວກເຮົາຈະໂຮມເອົາສາມວຽກເນາະ ມາເປັນມະຕິດຽວກັນ. ທັດສະນະສ່ວນຕົວແລ້ວກໍແມ່ນເຫັນດີເນາະ ໃຫ້ໂຮມເປັນມະຕິດຽວກັນ ອັນທີໜຶ່ງ. ອັນທີສອງທີ່ຂ້າພະເຈົ້າຢາກຂໍແລກປ່ຽນແມ່ນວ່າ ອີງຕາມບົດລາຍງານເນາະ ຂອງທ່ານນາຍົກທີ່ໄດ້ນຳສະເໜີຕໍ່ກອງປະຊຸມຄັ້ງນີ້ເນາະ ເຊິ່ງມີຢູ່ຫ້າໂລແມງ ຫຼື ຫ້າວຽກໃຫຍ່. ແຕ່ວ່າໃນຮ່າງມະຕິພວກເຮົານີ້ລົງເລິກແຕ່ສາມວຽກ. ສະນັ້ນ ເປັນໄປໄດ້ບໍ່ ເພື່ອໃຫ້ຖືກກັບວ່າແຜນພັດທະນາເສດຖະກິດສັງຄົມເນາະ ກໍຢາກໃຫ້ກວມເອົາທັງຫ້າວຽກຕາມທີ່ທ່ານນາຍົກໄດ້ລາຍງານຕໍ່ກອງປະຊຸມ, ຊຶ່ງຍັງເຫັນຂາດຢູ່ໃນວຽກກ່ຽວກັບການບໍລິຫານລັດເນາະ, ການປົກຄອງເນາະ, ຂົງເຂດການປົກຄອງ, ການບໍລິຫານລັດ ແລະ ຍຸຕິທຳ ກໍຄືຂົງເຂດການຕ່າງປະເທດນີ້ ບໍ່ທັນເຫັນໄດ້ເວົ້າພໍເທົ່າໃດ, ນັບທັງຢູ່ໃນພາກຕີລາຄາ ກໍຄືພາກທິດທາງແຜນການ, ຊຶ່ງວ່າຢູ່ໃນພາກຕີລາຄາຂໍ້ຄົງຄ້າງຂອງທ່ານນາຍົກເນາະ, ໂດຍສະເພາະຂໍ້ 3 ເພິ່ນກໍໄດ້ເວົ້າຢ່າງຈະແຈ້ງວ່າ ຄວາມຕື່ນຕົວ ແລະ ຄວາມເປັນເຈົ້າການໃນການປະຕິບັດກົດໝາຍ, ລະບຽບການ, ມະຕິ, ຄຳສັ່ງຂອງກະຊວງ, ອົງການ, ອົງການປົກຄອງທ້ອງຖິ່ນ, ພະນັກງານ, ເຈົ້າໜ້າທີ່, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງຍັງບໍ່ສູງ, ຈຶ່ງເຮັດໃຫ້ການປະຕິບັດຕົວຈິງບໍ່ເຂັ້ມງວດ, ທົ່ວເຖິງ ແລະ ເດັດຂາດແທ້ ເປັນຕົ້ນ ການລັກລອບຂຸດຄົ້ນແຮ່, ທັງແຮ່ຄຳຕົກຂ້ອນ, ເຖິງວ່າໄດ້ມີຄຳສັ່ງຂອງນາຍົກລັດຖະມົນຕີ ແລະ ມີຄະນະຮັບຜິດຊອບແກ້ໄຂຕົວຈິງ, ແຕ່ສະພາບການດັ່ງກ່າວຍັງເກີດຂຶ້ນຢູ່ທ້ອງຖິ່ນຈຳນວນໜຶ່ງ. ສະນັ້ນກໍສະແດງວ່າພວກເຮົາຍັງມີການລະເມີດກົດໝາຍຢູ່ ແລະ ບັນດາທ່ານຜູ້ແທນກໍໄດ້ເວົ້າຫຼາຍວ່າ ໜຶ່ງໃນສາເຫດຕົ້ນຕໍນັ້ນຍ້ອນພວກເຮົາບໍ່ເຄົາລົບ ແລະ ປະຕິບັດກົດໝາຍ ຈຶ່ງເກີດມີປາກົດການຫຍໍ້ທໍ້ຕ່າງໆ. ສະນັ້ນ ທັດສະນະສ່ວນຕົວຢາກຂໍໃຫ້ທາງກອງປະຊຸມ ກໍຄືກອງເລຂາພວກເຮົາໄດ້ບັນຈຸເນື້ອໃນກ່ຽວກັບຂົງເຂດເນາະ ການບໍລິຫານລັດເນາະ ນີ້ເນາະ ການປົກຄອງນີ້ເຂົ້າຕື່ມອີກເນາະ. ສຳລັບບັນຫາທີສາມທີ່ຂ້າພະເຈົ້າຢາກຂໍແລກປ່ຽນແມ່ນວ່າ ຫຼາຍທ່ານກະຍົກມາເວົ້າວ່າພວກເຮົາຊິຕີລາຄາແນວໃດ ໂດຍສະເພາະມັນຕົວເລກຫັ້ນເນາະ ວ່າຄັນ 50 ເປີເຊັນຂຶ້ນໄປແລ້ວເນາະ ເຮົາຈະໃສ່ວ່າສຳເລັດຕາມແຜນການບໍ່? ຖ້າໃສ່ແບບນັ້ນ ຂ້າພະເຈົ້າເປັນຫ່ວງວ່າຄັນທ້າຍປີຫາກບໍ່ໄດ້ ມັນກໍຈະເຮັດໃຫ້ມະຕິນີ້ບໍ່ມີຄວາມສັກສິດ ຫຼືວ່າການຕີລາຄາບໍ່ຊັດເຈນ. ແຕ່ຫາກວຽກໃດທີ່ວ່າມັນເກີນແຜນແລ້ວ ກໍສາມາດວ່າສຳເລັດຕາມແຜນການ. ສະນັ້ນການໃຊ້ຄຳສັບນີ້ວ່າເຮົາຈະໃຊ້ອັນໃດມັນຈະສອດຄ່ອງ, ອັນນີ້ກໍຝາກໄວ້ທາງກອງເລຂາພວກເຮົາສືບຕໍ່ຄົ້ນຄວ້າ ເພື່ອໃຫ້ເປັນເອກະພາບກັນເນາະ ແລະ ບັນຫາໜຶ່ງອີກເນາະ ແມ່ນກ່ຽວກັບ ການຕີລາຄາເນາະ, ການຕີລາຄາໂດຍສະເພາະແມ່ນ ຂ້າພະເຈົ້າຢາກໃຫ້ເບິ່ງຄືນລະຫວ່າງການຕີລາຄາຂອງທ່ານນາຍົກ ໂດຍສະເພາະຈຸດອ່ອນຄົງຄ້າງກັບສິ່ງທີ່ເຮົາຕີລາຄາຢູ່ໃນຮ່າງມະຕິນີ້ເນາະ. ຂໍໃຫ້ເບິ່ງມັນໃຫ້ໃກ້ຄຽງກັນ, ໂດຍສະເພາະແມ່ນຂົງເຂດແຮງງານນີ້ ເພິ່ນເວົ້າເຖິງການຂາດແຄນແຮງງານ, ແຕ່ພວກເຮົາຢູ່ນີ້ພັດບໍ່ທັນໄດ້ເນັ້ນໃສ່. ຊັ້ນຂ້າພະເຈົ້າຄິດວ່າຂົງເຂດແຮງງານນີ້ແມ່ນບັນຫາການຂາດແຄນແຮງງານພາຍໃນນີ້ ເປັນບັນຫາທີ່ພວກເຮົາຕ້ອງໄດ້ເບິ່ງ. ຫຼືວ່າການຂຸດຄົ້ນແຮ່ນີ້ ຂ້າພະເຈົ້າກໍເຫັນດີນຳທ່ານ ສສ ຫາກກໍມີຄຳເຫັນໄປບາງແລ້ວນີ້ນະວ່າ ເຮົາບໍ່ແມ່ນແຕ່ວ່າແຮ່ທາດ, ແຕ່ວ່າຫີນທຸກປະເພດ ຂ້າພະເຈົ້າຄິດວ່າກໍມີບັນຫາເຊັ່ນດຽວກັນ, ໂດຍສະເພາະຄືເຂດເລືອກຕັ້ງທີ 5 ພວກຂ້າພະເຈົ້ານີ້ ວ່າແຕ່ເຂົາເຈົ້າໄດ້ລົງມືເນາະ ອະນຸຍາດໄດ້ລົງພື້ນທີ່ໃຫ້ແລ້ວ ກໍແມ່ນເຂົາເຈົ້າຂຸດທຸກອັນ ບໍ່ແມ່ນແຕ່ຫີນຊື່ໆ. ສະນັ້ນໂຕນີ້ຂ້າພະເຈົ້າຢາກເຫັນດີຄື ສສ ເມື່ອກີ້ເວົ້າໄປວ່າຕ້ອງເພີ່ມຕື່ມອີກວ່າຫີນທຸກປະເພດເນາະ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນເທົ່ານັ້ນທ່ານປະທານ, ຂໍຂອບໃຈ. ຂໍເຊີນທ່ານນາງວາລີເນາະ ໃຫ້ທ່ານຜູ້ລະ 5 ນາທີຊະ ແລະ ທ່ານນາງທັດສະດາພອນເນາະ. ຂໍຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍສະແດງຄວາມນັບຖືຮັກແພງບັນດາທ່ານ. ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາເຂດ 1 ນະຄອນຫຼວງ. ຂໍມີຄຳເຫັນໃສ່ມະຕິເນາະ. ໃນລະບົບໂຄງສ້າງຂອງມະຕິນີ້ ທາງສະພາເຮົາກໍໄດ້ ຄືມາດຕາ 1 ນີ້ເນາະ ກໍໄດ້ເວົ້າເຖິງວ່າລັດຖະບານຫັ້ນ ເວົ້າເຖິງການເອົາ ລັດຖະບານສາມາດບັນລຸບັນດາຄາດໝາຍ ມີຄວາມຄືບໜ້າຫຍັງແດ່ ແລ້ວກໍເວົ້າມາເປັນຂໍ້ 1 ຂໍ້ 2 ຂໍ້ 3 ແລະ ໃນຫັ້ນສະພາກໍໄດ້ຕີລາຄາຄຽງຄູ່ກັບຄາດໝາຍດັ່ງກ່າວ ກະຍັງມີບາງຄາດໝາຍທີ່ຍັງມີຄວາມຄືບໜ້າໜ້ອຍ ແລະ ກໍຄາດວ່າມີຄວາມສ່ຽງຈະບໍ່ບັນລຸ. ລະມາຮອດຂໍ້ 3 ຂອງໂຕມີຄວາມສ່ຽງບໍ່ບັນລຸ ແລະ ມີຄວາມຄືບໜ້າໜ້ອຍນີ້ ໃນຂໍ້ 3 ທ່ານປະທານ ຢູ່ໃນນີ້ບອກວ່າການຈັດເກັບລາຍຮັບຈາກໂຄງການທົດລອງວາລະແຫ່ງຊາດ. ຂ້າພະເຈົ້າເຂົ້າໃຈວ່າ ອັນນີ້ອາດຈະບໍ່ແມ່ນວ່າວາລະແຫ່ງຊາດແມ່ນໂຄງການທົດລອງ, ສະເໜີໃຫ້ກອງເລຂາປັບປຸງປະໂຫຍກຄືນ, ຄືຊິແມ່ນບັນດາໂຄງການທົດລອງທີ່ຈັດຕັ້ງປະຕິບັດໃນໄລຍະຂອງການປະຕິບັດວາລະແຫ່ງຊາດເນາະ, ເພາະວ່າມັນສະທ້ອນຢູ່ບ່ອນການຂຸດຄົ້ນແຮ່ທາດ ຄຣິບໂຕ ອີ່ຫຍັງຕ່າງໆນີ້ ແມ່ນລ້ວນແລ້ວແຕ່ແມ່ນໂຄງການທົດລອງ. ເພາະສະນັ້ນ ສະເໜີໃຫ້ກອງເລຂາປັບປຸງປະໂຫຍກຄືນ. ແລ້ວຂ້າພະເຈົ້າຢາກລົງເລິກ ໂດຍສະເພາະແມ່ນໂຕຄຣິບໂຕນີ້ ທ່ານປະທານ ແມ່ນເຮົາໃຫ້ຂຸດບິດຄອຍເນາະ, ໂຕນີ້ມັນກິນໄຟຫຼາຍທີ່ສຸດ. ແລ້ວປັດຈຸບັນນີ້ນີ້ ຄິດວ່າຖ້າມັນບໍ່ໄດ້ປະໂຫຍດ ຫຼືວ່າມັນໄດ້ປະໂຫຍດໜ້ອຍ ແລ້ວກະຊວງການເງິນກໍມາລາຍງານຍັງຕິດໜີ້ຈະຢູ່ 7 ລ້ານກວ່າໂດລານີ້ ຢາກໃຫ້ສະພາຄົ້ນຄວ້າຄືນບໍວ່າໂຄງການໂຕນີ້ນີ້ ຖ້າມັນບໍ່ໄດ້ປະສິດທິຜົນນີ້ ກະຢາກໃຫ້ລັດຖະບານພິຈາລະນາຄືນ ກ້າວໄປເຖິງຍຸຕິ ເພາະວ່າມັນກະບໍ່ໄດ້ສ້າງປະໂຫຍດຫຍັງໃຫ້ເລື່ອງພື້ນຖານເສດຖະກິດຫຼາຍເນາະ. ຂ້າພະເຈົ້າກໍບໍ່ຢາກໃຫ້ເນັ້ນເກັບລາຍຮັບຈາກຈຸດນີ້ຫຼາຍ ເພາະວ່າມັນກາຍເປັນຄົນມາເທຣດເງິນເບິດ. ເພາະວ່າໂຕຂຸດໂຕນີ້ນະທ່ານປະທານ ເວລານຳເຂົ້າມານີ້ບໍ່ມີໃຜຮູ້ດອກ, ມັນຄືຄອມພິວເຕີນີ້ແຫຼະ ນ້ອຍໆ. ແລ້ວປັດຈຸບັນນີ້ເກືອນກາດຫຼາຍ ແມ້ແຕ່ຢູ່ໃນນະຄອນຫຼວງ, ແລ້ວເຂົາເຈົ້າລັກໃຊ້ໄຟຟ້າເນາະ ຫຼືໃຊ້ໄຟຟ້າຄົວເຮືອນ ມັນເຮັດໃຫ້ກະທົບການໄຟຟ້າບໍ່ພໍ. ອັນນີ້ກໍເປັນສາເຫດໜຶ່ງ ຫຼືບໍ່ ຢາກສະເໜີໃຫ້ມີການກວດກາຄືນ ເພາະວ່າແຕ່ກີ້ເຮົາບອກວ່າອະນຸມັດແຕ່ແປດບໍລິສັດເນາະ, ແຕ່ດຽວນີ້ຄິດວ່າມັນຫຼາຍກວ່າຫັ້ນ. ອັນນີ້ເປັນໂຕໜຶ່ງທີ່ຢາກໃຫ້ເບິ່ງຄືນແທ້ໆ ເລື່ອງໄຟຟ້າບໍ່ພໍນີ້ ເພາະວ່າໂຕນີ້ມັນກິນໄຟມະຫາສານ. ເຊິ່ງວ່າໄຟຟ້ານີ້ສາມາດກວດໄດ້ ເພາະວ່າເພິ່ນມີລະບົບຄອມພິວເຕີທີ່ທັນສະໄໝ, ຖ້າບ່ອນໃດໃຊ້ຫຼາຍໆ ແມ່ນຮູ້ໂລດເນາະ, ໃນຂະນະທີ່ຄົນບໍ່ຈັກເທົ່າໃດຄົນຢູ່ໃນຄົວເຮືອນຫັ້ນ ຍົກຕົວຢ່າງ. ອັນນັ້ນແມ່ນຂໍ້ທີ 1 ຂ້າພະເຈົ້າຢາກໃຫ້ພິຈາລະນາຄືນວ່າ ສະພານີ້ຄວນສະເໜີໃຫ້ລັດຖະບານທົບທວນຄືນບໍ່ ໃນໂຄງການຄຣິບໂຕນີ້ນະ, ອັນການຂຸດຄຣິບໂຕນີ້ນະເນາະ, ຂຸດບິດຄອຍນີ້. ໂຕນັ້ນແມ່ນໂຕທີ 1. ບາດນີ້ໃນມາດຕາ 1 ມັນຕ້ອງມາສະທ້ອນຢູ່ມາດຕາ 2 ທີ່ເປັນແຜນການທີ່ຈະ ມາດຕະການຈັດຕັ້ງປະຕິບັດເພື່ອຈະແກ້ໄຂຫັ້ນ. ຢູ່ໃນນີ້ ຫຼາຍທ່ານກໍໄດ້ເວົ້າເນາະວ່າຢາກໃຫ້ດຶງບັນຫາທີ່ຕ້ອງການແກ້ໄຂໃຫ້ມີຄວາມຊັດເຈນ, ໂດຍສະເພາະແມ່ນເລື່ອງໄຟຟ້າ. ຢູ່ຂໍ້ 1 ກໍໄດ້ເວົ້າ, ແຕ່ເວົ້າລວມໂພດ. ຂ້າພະເຈົ້າຢາກໃຫ້ເອົາບັນຫາລາຄາໄຟຟ້ານີ້ມາໃສ່ການແກ້ໄຂບັນຫາເຄັ່ງຮ້ອນເນາະ, ຄິດວ່າໂຕນີ້ມັນເຄັ່ງຮ້ອນ ແລ້ວມັນເປັນຫາງສຽງຂອງສັງຄົມຫຼາຍ. ເພາະສະນັ້ນ ລະ ສສ ກໍເວົ້າຫຼາຍເກືອບ 100% ໃນສະພານີ້. ຂ້າພະເຈົ້າຄິດວ່າອາດຈະຍົກໂຕນີ້ໃຫ້ມັນເປັນໂຕເດັ່ນໄດ້ບໍ່? ອັນນັ້ນແມ່ນໂຕທີ່ຂ້າພະເຈົ້າຢາກສະເໜີ ເພາະວ່າເພິ່ນມາລະບຸໃສ່ຂໍ້ 12 ນີ້ ຄຸ້ມຄອງການນຳໃຊ້ຊັບພະຍາກອນ. ຢູ່ນີ້ກໍບອກຢູ່ວ່າໃຫ້ປັບປຸງ ຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າຄືນໃໝ່. ມັນເປັນລັກສະນະລວມໂພດ ທ່ານປະທານ. ຢາກໃຫ້ເອົາໄປໃສ່ຢູ່ຂໍ້ເຄັ່ງຮ້ອນ ແລະ ເຈາະຈົງເລີຍວ່າ ໃຫ້ຄົ້ນຄວ້າພິຈາລະນາລາຄາໄຟຟ້າຄືນໃໝ່. ຖ້າຄືນວ່າເຮົາຍັງເປັນຂັ້ນໄດຂຶ້ນໄປ ໃຊ້ທໍ່ເກົ່າ, ສົມມຸດເດືອນນີ້ໃຊ້ທໍ່ນີ້, ເດືອນໜ້າກໍຕ້ອງເສຍເພີ່ມຂຶ້ນ, ເພີ່ມຂຶ້ນເປັນຂັ້ນໄດຮອດ 2019 ປະຊາຊົນຊິຢູ່ແນວໃດ? ອັນນີ້ແມ່ນຢາກຂໍໃຫ້ ຕອນນີ້ໝົດທຸກຄົນກໍອາໄສໄພເພິ່ງວ່າ ກໍຍັງມີສະພາທີ່ວ່າກໍຍັງຊິໄດ້ລົມນຳລັດຖະບານໄດ້ເນາະ. ສະນັ້ນໃນຖານະຕົວແທນ ເຮົາຄິດວ່າອາດຈະຕ້ອງດຶງໂຕນີ້ໃຫ້ມັນພົ້ນເດັ່ນແດ່ ເພາະວ່າໂຕນີ້ແມ່ນເປັນບັນຫາເຄັ່ງຮ້ອນ. ບໍ່ຊັ້ນລັດຖະບານກໍບໍ່ຮູ້ຊິໄປເຮັດຈັ່ງໃດ. ຢາກໃຫ້ມັນຊັດເຈນຄືທ່ານ ສສ ຫຼາຍທ່ານເວົ້າແຫຼະ. ເຈົ້າ, ຂອບໃຈທ່ານປະທານ. ເອົາ, ຜູ້ສຸດທ້າຍ, ເຊີນທ່ານນາງທັດສະດາພອນ. ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າ ນາງທັດສະດາພອນ ຈັນທະມາດ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 16 ແຂວງເຊກອງ, ຂໍມີຄຳເຫັນປະກອບສ່ວນໃນຮ່າງມະຕິຂອງກອງປະຊຸມ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025. ໂດຍລວມແລ້ວ ຜ່ານການຮັບຟັງ ທາງກອງເລຂາເພິ່ນໄດ້ຂຶ້ນ ໂດຍຄະນະເລຂາທິການໄດ້ຂຶ້ນໄປມີຄຳເຫັນນັ້ນ ຂ້າພະເຈົ້າກໍເຫັນດີ. ແຕ່ໃນນັ້ນ ເມື່ອຫວນຄືນເບິ່ງການລາຍງານຂອງລັດຖະບານ ໂດຍສະເພາະແມ່ນທ່ານນາຍົກ ກໍໄດ້ຍົກໃຫ້ເຫັນຜົນງານທີ່ຈັດຕັ້ງປະຕິບັດ ແລະ ກະສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ. ໃນນັ້ນ ຫຼາຍທ່ານກໍເວົ້າວ່າ ໃນມີຫ້າເປົ້າໝາຍທີ່ເພິ່ນໄດ້ລາຍງານຜົນຂອງການຈັດຕັ້ງປະຕິບັດ. ແຕ່ໃນນັ້ນ ຢູ່ໃນຜົນງານດັ່ງກ່າວນີ້ ຂ້າພະເຈົ້າຍັງບໍ່ທັນເຫັນເປົ້າໝາຍທີສາມ. ເປົ້າໝາຍທີສາມນີ້ທີ່ເວົ້າເຖິງຊີວິດການເປັນຢູ່ທາງດ້ານວັດຖຸຈິດໃຈປະຊາຊົນ ໃນການຍົກສູງລະດັບໃຫ້ດີຂຶ້ນເທື່ອລະກ້າວ ຕາມທິດມີຢູ່ມີກິນນີ້, ຄວາມຈິງແລ້ວຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ຕິດພັນກັບວຽກງານພັດທະນາຊາຍແດນ. ຜົນງານດັ່ງກ່າວທີ່ໄດ້ຂຽນນັ້ນນີ້ກໍບໍ່ໄດ້ມາອອກຢູ່ນີ້ຈັກໜ້ອຍເນາະ. ລະສະນັ້ນ ເບິ່ງ ກວດຄືນເບິ່ງຢູ່ໃນມາດຕາ 2 ຈຸດສຸມທີ່ພວກເຮົາຈະສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້ານີ້ ກໍບໍ່ເຫັນເນື້ອໃນນີ້ເຂົ້າໄປ. ສະນັ້ນ ຂ້າພະເຈົ້າຂໍເພີ່ມເປັນຂໍ້ໜຶ່ງຈະໄດ້ບໍ່ເນາະ? ເປັນຂໍ້ທີ 18 ເຂົາເພີ່ມຂຶ້ນໃນນີ້ ເພີ່ມທະວີຍົກສູງລະດັບຊີວິດການເປັນຢູ່ທາງດ້ານວັດຖຸຈິດໃຈປະຊາຊົນ ໂດຍສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ຕິດພັນກັບການພັດທະນາຊາຍແດນ, ເຂດພື້ນຖານການປະຕິວັດ, ປັບປຸງການຊີ້ນຳບັນຊາກົງຈັກການຈັດຕັ້ງຄະນະຮັບຜິດຊອບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນແຕ່ລະຂັ້ນ, ນັບທັງສູນກາງ ແລະ ທ້ອງຖິ່ນ. ໂຕນີ້ເປັນຫຍັງຂ້າພະເຈົ້າຈຶ່ງຢາກໃຫ້ໃສ່? ຍ້ອນວ່າຢູ່ໃນຂໍ້ຕົກລົງຂອງນາຍົກລັດຖະມົນຕີທີ່ໄດ້ເຊັນອອກມາໃໝ່ໆນີ້ ຄັ້ງວັນທີ 6 ເດືອນ 6 2025 ນີ້ ແມ່ນເວົ້າວ່າ ຂໍ້ຕົກລົງວ່າດ້ວຍການຮັບຮອງເອົາຜົນການກວດກາ ປະເມີນສະພາບພົ້ນທຸກ ແລະ ການພັດທະນາປີ 2024 ຕາມດຳລັດສະບັບເລກທີ 348 ລບ ລົງວັນທີ 16 ພະຈິກ 2017 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ເພິ່ນໄດ້ຮັບຮອງເອົາເນາະ ຂໍ້ຕົກລົງນາຍົກເຊັນແມ່ນ ສອນໄຊ ສີພັນດອນ ເພິ່ນໄດ້ຮັບຮອງເອົາວ່າການຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວ ບັນລຸຄືແນວນີ້ ແລະ ເພື່ອສືບຕໍ່ຈັດຕັ້ງປະຕິບັດໃນປີ 2025 ເປັນ ປັນປີມ້ວນທ້າຍ, ຂ້າພະເຈົ້າເຊື່ອວ່າຈະໄດ້ສະຫຼຸບຢູ່ໃນ ແລະ ລາຍງານຢູ່ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ດັ່ງນັ້ນ ສ່ວນທີ່ພວກເຮົາປະຕິບັດໄດ້ ບັນດາຄາດໝາຍຫັ້ນກໍຊົມເຊີຍແຫຼະ, ແຕ່ບັນດາຄາດໝາຍທີ່ຈັດຕັ້ງປະຕິບັດບໍ່ທັນໄດ້ເດ້ເນາະ, ພວກເຮົາຈະຕ້ອງໄດ້ສືບຕໍ່. ສະນັ້ນ ພວກຂ້າພະເຈົ້າຄິດວ່າເພີ່ມອີກຂໍ້ໜຶ່ງ ເປັນຂໍ້ທີ 18 ຢູ່ໃນຮ່າງມະຕິດັ່ງກ່າວ ເພື່ອໃຫ້ສອດຄ່ອງກັບບັນດາເປົ້າໝາຍທີ່ລັດຖະບານໄດ້ລາຍງານ. ຂໍຂອບໃຈທ່ານປະທານ. ເອົາ ຂໍຂອບໃຈນຳການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ຕາມທີ່ຂ້າພະເຈົ້າໄດ້ບັນທຶກນີ້ມີ 24 ທ່ານເນາະ ໄດ້ປະກອບຄວາມເຫັນ. ຄວາມຈິງກໍຍັງມີຫຼາຍທ່ານຢາກປະກອບຄວາມເຫັນ. ຂ້າພະເຈົ້າຢາກຂໍສະເໜີສອງຈຸດ. ອັນທີໜຶ່ງນີ້ ຂໍໃຫ້ກອງເລຂານຸການເນາະ ສັງລວມຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ແລະ ຈຸດທີສອງນີ້ ສຳລັບຍັງມີຫຼາຍທ່ານກໍຢາກປະກອບຄວາມເຫັນ ແຕ່ກໍຂໍອະໄພນຳເນາະ ບໍ່ສາມາດ, ຂ້າພະເຈົ້າເອງກໍຢາກໃຫ້ເວົ້າແກ່ຍາວອີກ ມັນບໍ່ໄດ້ແລ້ວ ເວລາເຮົາກໍມີເທົ່ານີ້ເນາະ. ສະນັ້ນ ຂ້າພະເຈົ້າຢາກຂໍສະເໜີບັນດາທ່ານປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງເນາະ ບັນດາເຂດເລືອກຕັ້ງຂອງພວກເຮົາຫັ້ນນະ ໃຫ້ສັງລວມຄວາມເຫັນຂອງ ສສຊ ແລະ ເຮັດເປັນລາຍລັກອັກສອນສົ່ງໃຫ້ ອັນນະ ກອງເລຂານຸການເນາະ ເພື່ອປັບປຸງເຂົ້າໃນ ອັນນະ ບົດຮ່າງມະຕິຂອງພວກເຮົາທີ່ຈະໄດ້ຜ່ານໃນເວລາຈະສຳເລັດກອງປະຊຸມນີ້ແລ້ວເນາະ. ເອົາ ຂໍຂອບໃຈ, ຂໍເຊີນບັນດາທ່ານພັກຜ່ອນເນາະ.